ສະບາຍດີເນາະ ຂໍກາບຄຳວ່າສະບາຍດີ ຂໍຕ້ອນຮັບບັນດາທ່ານເຂົ້າສູ່ການບັນຍາຍພິເສດໃນຫົວຂໍ້ ວິທີກຽມຕົວ ແລະ ເລືອກວິຊາຊີບ ເລືອກຮຽນວິຊາຊີບເນາະ. ເຊິ່ງວ່າມື້ນີ້ໃຫ້ກຽດເຂົ້າຮ່ວມບັນຍາຍໃນມື້ນີ້ ໄດ້ແກ່ທ່ານອາຈານແກ້ວ ຕຽມມະນີ ຮອງຄະນະບໍດີຄະນະວິທະຍາສາດທຳມະຊາດ ກໍໃຫ້ກຽດເຂົ້າຮ່ວມ. ບັນດານ້ອງນັກຮຽນ ນັກສຶກສາ ແລະ ຜູ້ທີ່ໃຫ້ຄວາມສົນໃຈ ທີ່ຕິດຕາມຢູ່ໃນຫ້ອງບັນຍາຍໃນປັດຈຸບັນ ແລະ ຕິດຕາມຢູ່ທາງບ້ານເນາະ ກໍໄດ້ໃຫ້ກຽດເຂົ້າຮ່ວມ. ເນື່ອງໃນຄວາມໝາຍສຳຄັນໃນການບັນຍາຍໃນຄັ້ງນີ້ ຂ້າພະເຈົ້າຂໍຮຽນເຊີນທ່ານອາຈານແກ້ວ ຕຽມມະນີ ຮອງຄະນະບໍດີຄະນະວິທະຍາສາດທຳມະຊາດ ຂຶ້ນເປີດກ່າວພິທີຢ່າງເປັນທາງການ. ສະບາຍດີຕອນແລງເນາະ ສະບາຍດີບັນດາທ່ານ ລູກຫຼານ ນັກຮຽນ ນັກສຶກສາເນາະ ທີ່ກຳລັງຈະຈົບ ແລ້ວກໍຈົບແລ້ວເນາະ ມ.7 ດຽວນີ້ກຳລັງຕຽມຕົວເນາະ ເພື່ອສອບເຂົ້າມະຫາວິທະຍາໄລ ແລະ ໂຮງຮຽນອາຊີວະວິຊາຊີບຕ່າງໆເນາະ ຂອງ ສປປ ລາວເຮົານີ້. ມື້ນີ້ພວກທ່ານຈະໄດ້ຮັບຟັງການບັນຍາຍພິເສດຈາກທ່ານປະລິນຍາເອກ ໃຈລາສີ ຍໍພັນໄຊ ແລະ ທີມງານຂອງເພິ່ນ, ຊຶ່ງເປັນການບັນຍາຍທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບລູກຫຼານນັກສຶກສາພວກເຮົາເນາະ ທີ່ຈະຕຽມຕົວເຂົ້າຮຽນສາຍວິຊາຊີບ, ຊຶ່ງເປັນສາຍວິຊາທີ່ພວກເຮົາຈະຕັດສິນໃຈວ່າ ພວກເຮົາຈະເລືອກວິຊາຊີບໃດໃສ່ໂຕພວກເຮົາເນາະ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດຂອງພວກເຮົານີ້. ຊຶ່ງເປັນບັນຫາໜຶ່ງທີ່ສຳຄັນທີ່ສຸດ. ບາງຄົນກະຍ້ອນສັງຄົມເນາະ ຍ້ອນໝູ່ ກະແຫ່ໄປຕາມວິຊາທີ່ໝູ່ມັກ ວ່າຊັ້ນຊະເນາະ. ສຸດທ້າຍແລ້ວເສຍໃຈເດ້ເນາະ ຮຽນເປັນເວລາ 3-4 ປີເນາະ. ດັ່ງນັ້ນເຮົາຕ້ອງເລືອກຄັກໆເນາະ ເລືອກວ່າເຮົາຊິຮຽນວິຊາໃດ ຕາມຄວາມຖະໜັດຂອງພວກເຮົາ. ໂຕເຮົາເອງເປັນຜູ້ຕັດສິນໃຈອະນາຄົດຂອງເຮົາເອງເນາະ ບໍ່ແມ່ນແຫ່ນຳສັງຄົມເນາະ ບໍ່ແມ່ນແຫ່ນຳຄົນຫຼາຍ. ເຮົາຖະໜັດວິຊາໃດເນາະ ເຮັດວິຊາໃດທີ່ດີແກ່ພວກເຮົານີ້ ແກ່ເຮົາເອງເນາະ ເປັນວິຊາທີ່ເຮົາຖະໜັດແລ້ວ ການໄປປະກອບອາຊີບມັນກໍຈະດີເນາະ ເປັນຄວາມມັກຂອງເຮົາໂດຍສະເພາະ ບໍ່ແມ່ນຫຼາຍຄົນມັກ ວ່າຊັ້ນຊະເນາະ. ຄັນຫຼາຍຄົນມັກແລ້ວ ພວກເຮົາກໍຊອກວຽກເຮັດງານທຳມັນຍາກເນາະ ເວລາເຮົາຮຽນຈົບອອກໄປ. ດັ່ງນັ້ນ ມື້ນີ້ເປັນໂຄງການທີ່ດີ ແລະ ທ່ານປະລິນຍາເອກ ໃຈລາສີ ຍໍພັນໄຊ ເພິ່ນນຳມາເຜີຍແຜ່ນີ້ ເພື່ອເຮັດໃຫ້ພວກເຮົານີ້ນຳໄປພິນິດພິຈາລະນາ ຕຶກຕອງດ້ວຍຕົນເອງວ່າເຮົານີ້ຈະຕັດສິນໃຈ ຫຼືວ່າເຮົານີ້ຖະໜັດວິຊາໃດເນາະ ເຮົາຊິປະກອບວິຊາຊີບຫຍັງໃນອະນາຄົດເນາະ ຂອງເຮົາເອງ. ດັ່ງນັ້ນ ເປັນວິຊາ ຫຼືວ່າເປັນການບັນຍາຍພິເສດທີ່ມີຄວາມໝາຍທີ່ສຸດ ທີ່ເຮົາຈະກ້າວເຂົ້າສູ່ການເປັນນັກສຶກສາ ກ້າວໄປສູ່ການຄົ້ນຄວ້າເອົາວິຊາຊີບມາໃສ່ຕົວຂອງເຮົາ. ຂ້າພະເຈົ້າຫວັງວ່າບັນດາລູກຫຼານເນາະ ທີ່ຈົບ ມ.7 ປີນີ້ ຈະເອົາໄປພິນິດພິຈາລະນາ ຄິດຕໍ່ຄັກໆເນາະ. ເຮົາບໍ່ຈຳເປັນແລ່ນນຳສັງຄົມເນາະ ເຮົາບໍ່ຈຳເປັນແລ່ນນຳໝູ່ຄູ່ ເຮົາຕ້ອງຕັດສິນໃຈເຮົາເອງ. ອອກໄປແລ້ວ ເຮົາຈະປະກອບສ່ວນໃຫ້ແກ່ປະເທດຊາດໄດ້ດ້ວຍຕົວຂອງເຮົາເອງ ແລະກໍມີຄຸນນະພາບສູງອີ່ຫຼີເນາະ. ຂ້າພະເຈົ້າຂໍອວຍໄຊພອນບັນດາທ່ານ ນ້ອງໆ ລູກຫຼານທັງໝົດ ຈົ່ງປະສົບຜົນສຳເລັດ ອີກ 4-5 ປີຂ້າງໜ້າເນາະ ກາຍເປັນຊັບພະຍາກອນມະນຸດທີ່ດີຂອງປະເທດຊາດ. ປັດຈຸບັນນີ້ເຮົາຊ້ອມເຮົາເອງເນາະ ຕຽມຕົວເຮົາເອງ ເພື່ອຈະກາຍເປັນຊັບພະຍາກອນມະນຸດໄດ້ເນາະ. ດຽວນີ້ເຮົາຍັງບໍ່ທັນເປັນເທື່ອ ເພາະວ່າເຮົາຍັງບໍ່ທັນປະກອບສ່ວນວຽກງານໃນປະເທດຊາດເນາະ ບໍ່ທັນມີຜົນງານໃນການປະກອບສ່ວນ. ດັ່ງນັ້ນເຮົາມາຮຽນຢູ່ໃສກໍຕາມແຕ່ເນາະ ຮຽນວິຊາຊີບໃດກໍຕາມແຕ່ ຫຼັງຈາກຮຽນຈົບແລ້ວ ເວລານັ້ນອອກໄປເຮັດວຽກເຮັດການ ອາດຈະແມ່ນເຮັດໂດຍສ່ວນຕົວ ຫຼືອາດຈະປະກອບສ່ວນຢູ່ໃນອົງການລັດ ຫຼືອົງການເອກະຊົນຕ່າງໆກໍຕາມແຕ່ ເຮົາຈະກາຍເປັນຊັບພະຍາກອນທີ່ດີຫຼືບໍ່ ຂຶ້ນກັບເຮົາເປັນຜູ້ເລືອກ ແລະ ຂຶ້ນກັບວິຊາສະເພາະທີ່ເຮົາມັກ ມີຄວາມຖະໜັດ. ຂ້າພະເຈົ້າຂໍເປີດພິທີດັ່ງກ່າວນີ້ເນາະ, ພິທີກຽມຕົວເພື່ອຮຽນວິຊາຊີບ ນະ ບັດນີ້ເນາະ. ຂໍຂອບໃຈ. ຂໍຂອບໃຈທ່ານອາຈານແກ້ວ ເຕັມມະນີ ຫຼາຍໆເນາະ ທີ່ກ່າວເປີດພິທີໃຫ້ພວກເຮົາ ແລ້ວກະໄດ້ໃຫ້ບາງຄຳຄິດຄຳເຫັນແກ່ບັນດາພີ່ນ້ອງທັງຫຼາຍ. ຫວັງວ່າສິ່ງທີ່ວ່າເພິ່ນເວົ້າມາເນາະ ຈະເປັນແນວຄິດທີ່ດີ ທີ່ວ່າພວກເຮົາຈະສາມາດເອົາໄປນຳໃຊ້ໄດ້. ແຕ່ວ່າກ່ອນຊິບັນຍາຍເນາະ ບໍ່ຮູ້ວ່າມີໃຜເຄີຍເຫັນອາຈານບັນຍາຍບໍ່? ຫຼືວ່າມີໃຜແດ່ທີ່ວ່າຍັງບໍ່ເຄີຍເລີຍ ບໍ່ເຄີຍເບິ່ງວິດີໂອ ຫຼືວ່າບໍ່ເຄີຍເຫັນອາຈານບັນຍາຍຈັກເທື່ອ? ຍົກມືຂຶ້ນເບິ່ງນະ. ໂອ້ ຫຼາຍຄົນຢູ່ເນາະ ສະແດງວ່າໜ້າໃໝ່ນີ້ເນາະ. ເພາະວ່າຖ້າເວົ້າເຖິງເລື່ອງນັກສຶກສານີ້ ໄວໆ ຫ້ອງນີ້ເຕັມເຜືອກເນາະ. ແຕ່ວ່ານີ້ເປັນມິຕິໃໝ່ທີ່ວ່າຢາກໃຫ້ນັກຮຽນ ມ.7 ທີ່ວ່າຈົບໃໝ່ເຂົ້າມາຟັງເນາະ. ອາຈານຂໍແນະນຳຕົວເອງກ່ອນເນາະ ຜູ້ທີ່ວ່າໜ້າຕາດີລະດັບໜຶ່ງຊະ ນັ່ງໂຊຮູບຢູ່ຫັ້ນເນາະ. ອາຈານເອງຈົບມັດທະຍົມ ເປັນນັກຮອງຜ່ານມາຮຽບຮ້ອຍແລ້ວ. ແຕ່ວ່າມັດທະຍົມທີ່ອາຈານຈົບ ອາຈານຈົບຢູ່ສາທິດເນາະ. ຫຼັງຈາກນັ້ນອາຈານຮຽນປະລິນຍາຕີເລື່ອງສາຂາວິທະຍາສາດຄອມພິວເຕີ ຄະນິດສາດຄອມພິວເຕີ ປະລິນຍາຕີ. ແລະ ຕົວທີສອງແມ່ນປະລິນຍາຕີ ຕົວໜຶ່ງແມ່ນຄູພາສາອັງກິດເນາະ. ແລະ ມາສເຕີອາຈານ ຫຼືວ່າປະລິນຍາໂທ ອາຈານຈົບສາຂາໄອທີຈາກປະເທດໄທເນາະ. ແລະ ສຸດທ້າຍປະລິນຍາເອກອາຈານຈົບເລື່ອງຍຸດທະສາດການພັດທະນາພູມິພາກຈາກປະເທດໄທເຊັ່ນດຽວກັນ. ແລ້ວກະປັດຈຸບັນເນາະ ອາຈານເປັນຜູ້ກໍ່ຕັ້ງເວັບໄຊຊື່ວ່າ laosportnews.com ແລະ ດ້ານວຽກກິລາອາຈານເຮັດຫຼາຍອັນຫຼາຍແລ້ວ ຈົນວ່າເກືອບຈື່ບໍ່ໄດ້ເນາະ. ແຕ່ວ່າປັດຈຸບັນຫຼັກໆຄືເປັນຜູ້ຈັດການທີມຂອງ ມຊ FC ແລ້ວກະເປັນຫົວໜ້າຜູ້ຝຶກຂອງທີມດິວິຊັນ 1 ຂອງ ມຊ ທອງ. ສິ່ງເຫຼົ່ານີ້ເປັນແບັກກຣາວຄ່າວໆເນາະ. ນອກຈາກນັ້ນຍັງມີອັນອື່ນອີກເນາະ ແຕ່ວ່າຈະໄດ້ເວົ້າຍາວ ຂີ້ຄ້ານຟັງເນາະ ຊິເວົ້າ ເມື່ອນັກຮຽນຈົບ ມ.7 ມາ ໃນຫົວປະມານນີ້ເລີຍແຫຼະ ເຮີ້ຍ ຊິໄປໃສດີວະ ຮຽນອີ່ຫຍັງດີ ອັນນີ້ກໍວ່າຄັກ ໝູ່ວ່າອັນນີ້ຄັກເດ້ນີ້ນະ. ພໍ່ບອກວ່າ ລູກເອີຍ ລູກຈົບອັນນີ້ແລ້ວ ລູກຕ້ອງໄປເປັນເດ້ ພະນັກງານລັດ ຄືທີ່ຫ້າວຫັນ. ມີບໍ່? ມີຄົນບອກວ່າ ຈົບແລ້ວເປັນຫ້ອງການກຽມໄວ້ໃຫ້ລູກເລີຍນີ້ ລູກຈົບແລ້ວລູກຕ້ອງໄປບໍລິຫານບໍລິສັດຂອງພໍ່ເດ້. ມີບໍ່? ມີ. ຫຼືວ່າບາງຄົນບໍ່ໄດ້ຄິດເລີຍ ຮຽນຫຍັງກໍຮຽນ ຄະແນນໄດ້ ຄະແນນເສັງຕິດວ່າຊັ້ນເດ. ອັນນີ້ກໍມີຄືກັນແມ່ນບໍ່? ໂດຍທີ່ວ່າຕົວເອງບໍ່ໄດ້ມີເປົ້າໝາຍ ບໍ່ໄດ້ມີຄວາມຄິດດ້ວຍຕົວເອງເລີຍວ່າຢາກໄປຮຽນຫຍັງ. ແຕ່ໃນຫຼາຍໆ ຈຳນວນຫຼາຍໆຄົນ ມີຄົນທີ່ບອກວ່າ ນ້ອງຢາກເປັນວິສະວະກອນ ຕັ້ງເປົ້າໝາຍໄວ້ລະ ນ້ອງຢາກເປັນນັກເສດຖະສາດ. ບາງຄົນກໍບອກວ່າເປັນຄູ ເປັນໝໍ ແຕ່ໝູ່ຢູ່ຂ້າງໆກັບຄອບຄົວນີ້ ບໍ່ແຫຼະລູກ ລູກຕ້ອງໄປເປັນອັນນີ້ແຫຼະເນາະ. ບັດໝູ່ນັ້ນ ເຮີ້ຍ ເຮົາຊິໄປຮຽນອັນນີ້ ຕ້ອງບໍ່ໄປນຳເຮົາອະ ມີບໍ່ນີ້? ມີບໍ່? ຕົວະອາຍເນາະ ເຮົາຫາເຫັນກັນເທື່ອແລກ ມີສະອາຍໄໝ? ບາງຄົນບອກວ່າ ໂອ້ຍ ລຶ້ງເຄີຍກັນຕົວະ ອາຈານ ເຮົາຈຶ່ງບໍ່ອາຍ. ມັນຊິໂດນຢູ່ໃດ ຄັນຊິວ່າລຶ້ງເຄີຍກັນເນາະ. ແຕ່ສິ່ງເຫຼົ່ານີ້ນະ ເມື່ອໃດເຮົາຊິໄດ້ໄປພົບກັບສິ່ງທີ່ວ່າເຮົາຢາກເຈີຢ່າງແທ້ຈິງ ຄະນະໃນຝັນ ຊິມີມື້ນັ້ນບໍ່? ເພາະບາງຄົນທຸກທໍລະມານເດ້ ຈາກການທີ່ໄປຮຽນໃນສາຂາວິຊາທີ່ຕົວເອງບໍ່ມັກ ຈົນຮອດປີສຸດທ້າຍແລ້ວມີຄົນອອກຈາກໂຮງຮຽນ. ພວກນ້ອງມີບໍ່? ມີ ເກີດຂຶ້ນມາແລ້ວ. ຍ້ອນຫຍັງ? ສຸດທ້າຍຄົ້ນພົບຕົວເອງວ່າ ເຮີ້ຍ ມັນບໍ່ແມ່ນສິ່ງທີ່ເຮົາມັກ. ແລ້ວມັນຊິດີບໍ່ທີ່ວ່າເຮົາຄົ້ນພົບມັນກ່ອນ ກ່ອນທີ່ເຮົາຈະເລືອກຮຽນ? ມັນດີຫຼາຍ ອາຈານເຊື່ອວ່າດີຫຼາຍ. ແຕ່ອາຈານມີຜູ້ດີມື້ວານນີ້ ແມ່ນໃຜເຄີຍເບິ່ງ YouTube Channel ຊື່ວ່າ Start Your Way ມັກບໍ່? ເຄີຍຕິດຕາມເນາະ. ພໍດີມື້ວານນີ້ ເຂົາເຈົ້າໂພສເລື່ອງລາວຂອງອັນນ່າ ຄົນຄົນໜຶ່ງທີ່ຂຽນເລື່ອງລາວຂອງຕົວເອງໃສ່ໃນພັນທິບ ແລະ Start Your Way ກໍເລີຍເອົາມາເຮັດເປັນກາຕູນເລົ່າເລື່ອງລາວໃຫ້ຟັງ. ລາວບອກວ່າ ລາວເກີດໃນຄອບຄົວທີ່ເອີ້ນວ່າ perfect ມີຄວາມສົມບູນທາງດ້ານການເງິນຖານະຂອງພໍ່ແມ່. ແຕ່ລະມື້ພໍ່ແມ່ຄາດຫວັງກັບລາວສູງຫຼາຍ. ລູກໄປໂຮງຮຽນ, ລູກຕ້ອງເປັນນັກຮຽນເກັ່ງ, ເສັງຕ້ອງໄດ້ທີໜຶ່ງ. ການຮຽນ, ໄປໂຮງຮຽນ, ກັບເຮືອນ, ມາບ້ານເທົ່ານັ້ນ. ບໍ່ມີໂອກາດໄດ້ເບິ່ງກາຕູນ, ບໍ່ມີໂອກາດໄດ້ໄປປ່າສັງສັນ, ໄປຫຼິ້ນກິລາກັບໝູ່. ລູກຕ້ອງຕັ້ງໃຈຮຽນ, ເປັນຄົນທີ່ດີ. ມາເຮືອນ, ລູກຕ້ອງກິນເຂົ້າ ໂດຍທີ່ວ່າພໍ່ແມ່ໄດ້ຈັບຕາເບິ່ງ. ລູກຊິກິນອາຫານມັນບໍ່? ກິນອັນນ່າ ເອີ້ນວ່າ fast food ບໍ່? ຖ້າລູກກິນອັນນັ້ນ ມັນບໍ່ມີປະໂຫຍດແກ່ລູກເດ້. ເບິ່ງວ່າຄອບຄົວໂຕນີ້ນີ້ ຄ້າຍໆກັນກັບເພງບ້ານເຮົາເລີຍ. ເອົາ ບຸນຕັນເອີຍ ໃຜຊິໄດ້ເຄີຍໄດ້ຟັງ. ບາດນີ້ຈົນວ່າມີມື້ໜຶ່ງ ພໍ່ກໍເລີຍພາລາວໄປບ່ອນທີ່ວ່າພໍ່ເຮັດວຽກ. ໄປບ່ອນເຮັດວຽກ ມັນເປັນ ໄປເບິ່ງວ່າ ນີ້ ອັນນີ້ບ່ອນພໍ່ເຮັດວຽກ ຖານະຕຳແໜ່ງພໍ່ຊິ ພໍ່ມີລູກນ້ອງອັນນີ້ ລູກມັກບໍ່? ລູກພູມໃຈບໍ່ໃນສິ່ງນີ້? ລູກກໍຕອບວ່າ ມັກ. ແຕ່ສິ່ງນັ້ນນະ ລູກຕອບຄ້າຍໆກັບເປັນການສະແດງຊື່ໆ ເພາະໃນຄວາມເປັນຈິງແລ້ວ ລູກບໍ່ໄດ້ມັກເລີຍ ແຕ່ຝືນຕອບ. ເພາະຫຍັງ? ເພາະສິ່ງທີ່ພໍ່ມັກ ມັນບໍ່ໄດ້ສະເໝີໄປວ່າລູກຈະມັກ, ແຕ່ລູກມີຄວາມກົດດັນຫຼາຍ ທີ່ບອກວ່າທຸກສິ່ງທຸກຢ່າງຕ້ອງເປັນໄປຕາມຮູບແບບທີ່ພໍ່ແມ່ກຳນົດ. ມີບໍ່ພວກນ້ອງທີ່ວ່າມາຮຽນນີ້ ຍ້ອນວ່າພໍ່ແມ່ບອກໃຫ້ມາຮຽນ? ນັກສຶກສາອາຈານເຄີຍຖາມເດ້ວ່າ ເປັນຫຍັງພວກນ້ອງຈຶ່ງມາຮຽນສາຂານີ້? ພໍ່ແມ່ບອກມາຮຽນ. ມີບໍ່? ສະນັ້ນ ຖ້າວ່າບັນດາພໍ່ແມ່ມີໂອກາດໄດ້ເບິ່ງວິດີໂອນີ້ ຄິດວ່າຄວນຈະໃຫ້ໂອກາດເດັກນ້ອຍໄດ້ຮຽນໃນສິ່ງທີ່ເຂົາເຈົ້າໄດ້ມັກ ແລ້ວເຂົາຈະມີຄວາມສຸກທີ່ສຸດ. ບໍ່ແມ່ນລູກບໍ່ແມ່ນເຄື່ອງຈັກທີ່ເຮົາຈະຫັນຫຼາຍ ແລ້ວເຮົາບອກກຳນົດທິດທາງວ່າເຂົາຕ້ອງໄປເປັນໃນສິ່ງທີ່ເຮົາຢາກໄດ້, ແຕ່ເຂົາເປັນຊັບພະຍາກອນມະນຸດທີ່ມີຄວາມຄິດ, ເຂົາສາມາດສ້າງສັນໃນສິ່ງທີ່ເຂົາເຈົ້າສາມາດມີຄວາມຮູ້ຄວາມສາມາດ ເຮັດໄດ້ດີທີ່ສຸດໃນສິ່ງທີ່ເຂົາເຈົ້າມັກເນາະ. ອັນນີ້ເປັນເລື່ອງສັ້ນໆທີ່ອາຈານເລົ່າສູ່ຟັງ. ຖ້າແມ່ນໃຜຍັງຊິບອກວ່າສິ່ງທີ່ຕົວເອງຢາກຮຽນເປັນຍ້ອນພໍ່ແມ່ ເປັນຍ້ອນຜູ້ອື່ນ ໂດຍທີ່ວ່າຕົວເອງບໍ່ມີຄວາມຄິດ, ພວກນ້ອງຕ້ອງໄດ້ຄິດໃໝ່. ຢູ່ໃນນີ້ຍັງມີອີກຫຼາຍໆສາຂາວິຊາເນາະ, ບໍ່ວ່າຈະເປັນນັກວິທະຍາສາດ, ພາສາສາດຕຳຫຼວດ ຫຼືວ່າອື່ນໆອີກ. ແຕ່ວ່າພວກນ້ອງຮູ້ບໍ່ວ່າເປັນຫຍັງພວກນ້ອງຈຶ່ງຕ້ອງມາຮຽນ? ຂະໜາດວ່າຖາມວ່າເປັນຫຍັງພວກນ້ອງຈຶ່ງຕ້ອງມາຮຽນ, ພວກນ້ອງຍັງບໍ່ກ້າຕອບລະ. ແລ້ວຈັ່ງໃດເປົ້າໝາຍໃນຊີວິດຂອງນ້ອງ ອະນາຄົດຂອງນ້ອງຊິເຮັດ? ຮູ້ບໍ່ນີ້ແມ່ນໃຜ? ເນລສັນ ມາເດລາ. ແມ່ນຜູ້ໃດລະ? ບຸນຕົວະ. ໂອ້ຍ ຄວາມຮູ້ຂອງຄູບາບໍ່ທຳມະດາເດ້. ເນລສັນ ມາເດລາ ແມ່ນອະດີດປະທານາທິບໍດີຂອງອາຟຣິກາໃຕ້ ຜູ້ທີ່ຖືກຈຳຄຸກຫຼາຍກວ່າ 20 ປີ ແຕ່ສຸດທ້າຍກັບມາເປັນປະທານາທິບໍດີຂອງປະເທດ. ລາວບອກວ່າ "Education is the most powerful weapon which you can change the world." ໝາຍເຖິງວ່າການສຶກສາເປັນອາວຸດທີ່ຊົງອານຸພາບທີ່ສຸດ ທີ່ສາມາດປ່ຽນແປງໂລກນີ້ໄດ້. ເຊື່ອບໍ່? ເຊື່ອເນາະ. ແຕ່ຍ້ອນວ່າຫຼາຍຄົນຍັງບໍ່ເຄີຍຟັງອາຈານບັນຍາຍມາກ່ອນ. ທຸກໆຄັ້ງທີ່ອາຈານຈະເລີ່ມການບັນຍາຍ ອາຈານຈະຖາມວ່າ ການຮຽນແມ່ນການລົງທຶນບໍ່? ຖ້າໃຜມາຟັງອາຈານເຄີຍຖືກຖາມ ພວກນ້ອງວ່າການຮຽນແມ່ນການລົງທຶນບໍ່? ຄິດວ່າໜ້າຈະແມ່ນເນາະ. ຄິດວ່າໜ້າຈະແມ່ນ. ມີໃຜໝັ້ນໃຈວ່າບໍ່ແມ່ນ ມີບໍ່? ເປັນຍ້ອນນັກຮຽນມັດທະຍົມເຂົາຍັງບໍ່ກ້າຕອບ. ເພາະວ່າຄັນນັກສຶກສາມະຫາໄລ ບໍ່ຍາກຈະຕອບໄດ້ເດ້. ເຮົາຢາກເປັນນັກສຶກສາມະຫາໄລບໍ່ນີ້ ຍາກຕອບໄດ້ເດ້ເນາະ. ແມ່ນບໍ່? ບໍ່ຕອບ. ຄຸຍກັນນະ ຄຸຍກັນນະ. ແມ່ນເນາະ. ຖ້າໃຜວ່າຄິດວ່າການຮຽນຍັງບໍ່ແມ່ນການລົງທຶນແລ້ວ ພວກນ້ອງຄິດຜິດ. ຍ້ອນຫຍັງ? ຕັ້ງແຕ່ກົງລົດນ້ອງປິ່ນ ມັນໃຊ້ນ້ຳບໍ່? ໃຊ້ອາກາດບໍ່ໃນການຂັບເຄື່ອນ? ບໍ່. ເສຍເງິນຊື້ນ້ຳມັນນີ້ບໍ່? ມາໂຮງຮຽນພວກນ້ອງໄດ້ກິນເຂົ້າບໍ່? ນະ ເອກະສານເດ ພວກນ້ອງໄດ້ຊື້ບໍ່? ຫຼາຍໆ ຍສິ່ງຫຼາຍໆຢ່າງ ພວກນ້ອງໄດ້ລົງທຶນ ແຕ່ຜົນກຳໄລຂອງການສຶກສາມັນແມ່ນຫຍັງ? ພວກນ້ອງຮຽນແລ້ວພວກນ້ອງໄດ້ເງິນກັບຄືນບໍ່? ໃນໄລຍະໃກ້ໆນີ້ມັນບໍ່ແມ່ນ ແຕ່ຜົນກຳໄລຂອງເຮົາໃນການຮຽນແມ່ນຄວາມຮູ້ ແມ່ນບໍ່? ບັດນີ້ແຕ່ລະມື້ພວກນ້ອງລົງທຶນບໍ່? ຕອບຕົວເອງໄດ້ບໍ່ ເວລາພວກນ້ອງໄປຮຽນ? ລົງທຶນບໍ່? ລົງທຶນ. ເປັນຫຍັງຈຶ່ງລົງທຶນ? ຄິດວ່າເວລາໜຶ່ງມາ ສາຂາທີ່ຕົວເອງຮຽນ ແລ້ວກະອາຈານບໍ່ສາມາດຕອບໂຈດທີ່ຕົວເອງສາມາດຂຶ້ນມາໄດ້ ຄືວ່າສິ່ງທີ່ເຂົາສອນມັນບໍ່ແມ່ນກັບສິ່ງທີ່ເຮົາຕ້ອງການ ກໍຄືເຮົາຮຽນແຕ່ລະມື້ກໍຄືແບບວ່າເຮົາເສຍ ເວົ້າງ່າຍຄືທາງເສັ້ນສາຍ ຄືວ່າເຮົາເສຍ ເວົ້າງ່າຍຄືເຮົາເສຍຈາກຈຸດໜຶ່ງ ແຕ່ເອົາຈຸດໜຶ່ງ ຄືເຮົາ ແທນທີ່ເຮົາຈະເອົາເວລາສ່ວນທີ່ເຮົາມາຮຽນ ເຮົາກໍມາເຮັດສິ່ງທີ່ຕົວເອງມັກ ເຮົາໄດ້ປະໂຫຍດຫຼາຍກວ່າ ແທນທີ່ເຮົາມາຮຽນ ຄືເຮົາບໍ່ໄດ້ຫຍັງເລີຍ. ໂອ້ ສະແດງວ່າຄູບາວ່າມັນເປັນການເສຍໂອກາດເນາະ ເປັນຄ່າເສຍໂອກາດ. ແຕ່ໃນຄວາມເຂົ້າໃຈງ່າຍໆຂອງອາຈານຄືວ່າ ຖ້າມື້ໃດພວກນ້ອງຮຽນແລ້ວພວກນ້ອງບໍ່ເຂົ້າໃຈ ມື້ນັ້ນພວກນ້ອງລົງທຶນ. ຖ້າມື້ໃດພວກນ້ອງມາຮຽນແລ້ວພວກນ້ອງເຂົ້າໃຈ ມື້ນັ້ນພວກນ້ອງໄດ້ກຳໄລ ແມ່ນບໍ່? ແຕ່ວ່າທຸກມື້ທີ່ພວກນ້ອງມາຮຽນນີ້ ມື້ໃດພວກນ້ອງບໍ່ເຂົ້າໃຈ ພວກນ້ອງກໍປ່ອຍໃຫ້ຕົວເອງລົງທຶນ ແມ່ນບໍ່? ມີບໍ່ມື້ທີ່ວ່າມາຮຽນ ນັ່ງມາຊົ່ວໂມງບໍ່ເຂົ້າໃຈຫຍັງເລີຍ? ບໍ່ປະຕິເສດແມ່ນບໍ່? ມີ. ແລ້ວພວກນ້ອງເຮັດຈັ່ງໃດ? ຖ້າບໍ່ຢາກລົງທຶນເຮັດຈັ່ງໃດ? ຖ້າບໍ່ຢາກລົງທຶນເຮັດຈັ່ງໃດ? ເອົາໄວ້ໃຫ້ເພິ່ນແດ່ ເອົາໄວ້ໃຫ້ເພິ່ນແດ່. ເວົ້າປະສົບການຊະ ເພາະວ່າປັດຈຸບັນນີ້ຮຽນປີ 1 ແລ້ວ ຢູ່ສະຖາບັນການທະນາຄານ ກໍຄືວ່າ ຕາມປະສົບການຕົວຈິງກໍຄືວ່າເຮົາ ວິຊາເຮົາບໍ່ໄດ້ ຢ່າງເຊັ່ນສະຖິຕິ ຫຼືວິຊາກົດໝາຍ ເຊິ່ງເປັນວິຊາທີ່ຕົວເອງບໍ່ມັກປານໃດ ແຕ່ວ່າມີໃນຫຼັກສູດສອນ ກໍຄືວ່າເວລາໂຕທີ່ເຂົາເຈົ້າໃຫ້ມາ ຫຼືວ່າໂຕທີ່ເຂົາເຈົ້າສອນວິຊາໂຕທີ່ເຮົາບໍ່ມັກ ຄືສ່ວນຫຼາຍວິຊາພວກນີ້ຈະໄດ້ຮຽນເປັນຫ້ອງເລັກເຈີ ເຊິ່ງຫ້ອງຍາວໆ ແຕ່ວ່າສ່ວນຫຼາຍເຮົານັ່ງຖ່າຍ ແລ້ວກະເພື່ອເປັນການບໍ່ໃຫ້ເສຍໂອກາດ ແລ້ວກະເສຍເວລາ ຈຸດນັ້ນກໍຄືອາດຈະເຮັດໃນສິ່ງທີ່ຕົວເອງມັກ ກໍຄືວ່າ ຄືເຮົາເປັນຊ່າງອາດ ເຮົາກໍມັກແບບຮູບ ກໍແມ່ນ ແລະ ສອງມາແມ່ນເຮົາສາມາດມີໄອເດຍສ້າງສັນຂຶ້ນມາໄດ້ ໂດຍທີ່ເຮົາບໍ່ຈຳເປັນຕ້ອງເບິ່ງບົດຮຽນນະ ເພາະເຮົາບໍ່ເຂົ້າໃຈມັນ ເຮົາເບິ່ງຈັ່ງໃດກໍບໍ່ເຂົ້າໃຈຊີ້. ສະແດງວ່າເວລາຮຽນນີ້ ຄັນບໍ່ເຂົ້າໃຈເຮັດເອງເລີຍແມ່ນບໍ່? ແມ່ນ ເຮົາຕ້ອງປ່ຽນວິທີຄິດ ແລ້ວກໍປ່ຽນວິທີເຮັດ ກໍຄືວ່າຈາກສິ່ງໜຶ່ງໄປເປັນສິ່ງອື່ນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ. ໂອ້ ປະມານນັ້ນ. ຫຼາຍໆ ແຕ່ວ່າລະວັງເດີ້ ຄູບາເດີ້ ເປັນແນວຄິດທີ່ອັນຕະລາຍ. ແຕ່ວ່າ ຂໍໂທດເດີ້ ແຕ່ວ່າສິ່ງທີ່ວ່າຄວນຈະເຮັດເປັນຫຍັງ? ຖ້າເມື່ອໃດທີ່ພວກນ້ອງບໍ່ເຂົ້າໃຈ ພວກນ້ອງຕ້ອງຖາມເນາະ. ຕ້ອງກ້າຖາມ. ອາຈານເປັນໃຜ? ອາຈານພວກນ້ອງເອງ. ບໍ່ແມ່ນອາຈານຜູ້ອື່ນຕົວະ ເວລາທີ່ເພິ່ນສອນ ເພິ່ນເປັນອາຈານພວກນ້ອງແມ່ນບໍ່? ອາຈານປ່ອຍໂອກາດໃຫ້ພວກນ້ອງຖາມບໍ່? ປ່ອຍ. ທຸກອາຈານທີ່ເພິ່ນຂຶ້ນສອນເພິ່ນປ່ອຍ, ແຕ່ຄວາມຜິດພາດເປັນຫຍັງ? ຢູ່ນຳໂຕພວກນ້ອງເອງ. ພວກນ້ອງບໍ່ຖາມເອງ. ແມ່ນບໍ່? ຜ່ານມາເປັນຈັ່ງຊັ້ນ. ອາຍ ຢ້ານ. ແຕ່ວ່າເຄີຍໄດ້ຍິນບໍ່ ເຂົາບອກວ່າ ເຮັດໃຫ້ຕົວເອງໂງ່ໃນໄລຍະສັ້ນໆ ແຕ່ສະຫຼາດຕະຫຼອດໄປ. ເພາະວ່າບາງຄົນບອກວ່າ ຄັນກູຖາມອັນງ່າຍໆຊີ້ແມ່ນ ແລ້ວເຂົາເຈົ້າຄິດວ່າກູໂງ່ເດ້ ຈຳເປັນຈະຕ້ອງໄດ້ຖາມເນາະ. ມັນບໍ່ໄດ້ເປັນສິ່ງທີ່ໜ້າອາຍ ສິ່ງທີ່ຮຽນ ການຮຽນຮູ້ມັນບໍ່ແມ່ນສິ່ງທີ່ໜ້າອາຍ. ຖ້າເຮົາຖາມ ແຕ່ເຮົາຊິຍອມໃຫ້ເຮົາເຂົ້າໃຈຕະຫຼອດໄປ. ຈົ່ງຖາມ ເພາະວ່າຄູອາຈານທຸກຄົນທີ່ຮຽນສາຍວິຊາຄູ ແລະ ໄດ້ຮຽນວິຊາຄູ ຍິນດີສະເໝີທີ່ຈະຕອບຄຳຖາມຂອງພວກນ້ອງ. ແຕ່ປາສະຈາກບໍ່ໄດ້ ມີບາງອາຈານ ມີເລັກນ້ອຍເທົ່ານັ້ນ ທີ່ບໍ່ເຕັມໃຈຕອບຄຳຖາມນັກຮຽນ. ອາຈານບໍ່ປະຕິເສດ ອາຈານກໍເຄີຍມີປະສົບການຄືກັນ ແມ່ນບໍ່ເນາະ? ແຕ່ວ່າຖ້າມື້ໃດພວກນ້ອງບໍ່ເຂົ້າໃຈ ຖ້າບໍ່ກ້າຖາມອາຈານ ເລີ່ມຈາກຖາມຜູ້ທີ່ຢູ່ຫ້ອງ ຜູ້ເກັ່ງໆກ່ອນ. ຖ້າຍັງບໍ່ເຂົ້າໃຈອີກ ຍັງບໍ່ເຄລຍ ກໍເລີຍຕ້ອງຖາມອາຈານ. ຖ້າບໍ່ກ້າຖາມໃນຊົ່ວໂມງຮຽນ ພວກເຮົາຈະຕ້ອງໄດ້ໄປຖາມນອກຊົ່ວໂມງຮຽນ ຫາເວລາຖາມເພິ່ນ. ຖ້າເປັນຈັ່ງຊັ້ນ ພວກນ້ອງລຸກຂຶ້ນ. ຖ້າວ່າເຂົ້າໃຈແລ້ວ ຕໍ່ໄປນີ້ ພວກນ້ອງຢ່າສູ່ປ່ອຍໃຫ້ຕົວເອງລຸກຂຶ້ນເວລາເຮົາຮຽນ. ເຂົ້າໃຈເນາະ? ສິ່ງທີ່ຈະບັນຍາຍມື້ນີ້ຈະມີສອງອັນ ອັນຫຼັກໆ ອັນໃຫຍ່ໆ ຄືຈະຮຽນຕໍ່ວິຊາຊີບ ຈະຕ້ອງກຽມຕົວຫຍັງແດ່ ແລະ ເລືອກຮຽນວິຊາຊີບໃດດີເນາະ. ມີຫຼາຍຄົນກໍຊິມີ ອີ້ນວ່າມີຄຳຕອບຢູ່ໃນໃຈ ແຕ່ມີຫຼາຍຄົນຍັງ ໂອ້ ຍັງເປັນອາກາດ ຍັງເປັນອີ່ຫຍັງຢູ່ ບໍ່ມີເປົ້າໝາຍໃນຊີວິດເນາະ. ສະນັ້ນ ວິທີທີ່ຈະໃຫ້ພວກເຮົາສາມາດເລືອກວ່າເຮົາຄວນຈະຮຽນວິຊາໃດດີ ແມ່ນຕ້ອງຄົ້ນຫາຕົວເອງໃຫ້ພົບ. ເອີຍ ອາຈານ ເຮົາເປັນຜູ້ຊາຍ ອາຈານ ມັນບໍ່ແມ່ນການຄົ້ນພົບຕົວນັ້ນເນາະ ແຕ່ວ່າຄົ້ນພົບໃນສິ່ງທີ່ວ່າ ສິ່ງທີ່ເຮົາມັກ ມັນແມ່ນອີ່ຫຍັງກັນແທ້. ຢ່າງເຊັ່ນວ່າ ມີຫຍັງແດ່ທີ່ວ່າເຮົາຕັ້ງໃຈທຸ່ມເທໃຫ້ກັບມັນເຕັມທີ່? ບາງຄົນນີ້ມັກລ້ຽງເປັດລ້ຽງໄກ່ຂະໜາດ ເຮັດໄຮ່ເຮັດສວນ ປູກຕົ້ນໄມ້ອີ່ຫຍັງ ຄືມັກ ຄືທຸ່ມເທຂະໜາດ. ຫຼືວ່າບາງຄົນເຮັດກ່ຽວກັບເລື່ອງກິລານີ້ ເຕະບານກ່ອນຊອຍ ໜຶ່ງໂມງ ສອງໂມງ ຟາດເຕັມທີ່ ມັກແທ້ມັກວ່າ. ຫຼືບາງຄົນ ຄະແນນຕັ້ງໂຈດມາ ຂ້ອຍຄິດໄລ່ໃຫ້ເຈົ້າໄດ້ນະ ມີບໍ່? ມີໝົດ. ແຕ່ຖາມວ່າເຮົາໄດ້ສັງເກດຈຸດພິເສດອັນນັ້ນຂອງເຮົາບໍ່? ມີຫຼາຍຄົນທີ່ວ່າບໍ່ໄດ້ສົນໃຈເລີຍ ແຕ່ໄປຝືນນຳກະແສສັງຄົມ ເຫັນວ່າ ໂອ້ຍ ສາຂານີ້ຄົນມາຮຽນບັກຫຼາຍ ເທ່ອີກ ຄົນງາມໆກໍໄປຮຽນຢູ່ຫັ້ນ. ໂອ້ ໄຮໂຊເດ້ ຮຽນຄະນະນີ້ນະເນາະ ກໍເລີຍພາກັນຫຼັ່ງໄຫຼໄປຮຽນ. ຫຼືວ່າເຮົາມີອີ່ຫຍັງທີ່ມີຄວາມເຊື່ອໝັ້ນໃນສິ່ງທີ່ເຮົາຢາກເຮັດຢາກເປັນ? ມີນັກຮຽນຂອງຍີ່ປຸ່ນ ທັງໄທໃນການຫຼິ້ນເກມເປັນອາຊີບ ແຕ່ວ່າບ້ານເຮົາເຫັນເດັກນ້ອຍຫຼິ້ນເກມ ໂອ້ຍ ເສຍເວລາລູກເອີຍ ຊິໄປຮຽນໄປຫຼິ້ນເຮັດຫຍັງເກາະ. ແຕ່ຖ້າຫາກເຂົາເຈົ້າຫຼິ້ນເປັນ ເຂົາໃຊ້ປະໂຫຍດຈາກການຫຼິ້ນເກມ. ພວກນ້ອງຮູ້ບໍ່ວ່າປັດຈຸບັນນີ້ ປະເທດລາວມີສະຫະພັນອີສະປອດ? ບໍ່ມີ ບໍ່ເຄີຍໄດ້ຍິນບໍ່? ຫາກໍຕັ້ງສອງສາມອາທິດກ່ອນນີ້ເນາະ ເປັນສະຫະພັນກິລາຫຼິ້ນເກມແຂ່ງກັນນີ້ເນາະ. ໃກ້ໆນີ້ເຂົາຈະຈັດແຂ່ງໂດຕາເນາະ ຊິງແຊ້ມເພື່ອເປັນຕົວແທນ ເປັນນັກຫຼິ້ນເກມທີມຊາດເນາະ. ປາດໂທ້ ຊິບໍ່ໄດ້ເອົາຈິງເອົາຈັງໃນການຫຼິ້ນເກມບໍ່ນີ້ເນາະ. ຫຼືຢູ່ຕ່າງປະເທດມີການຫຼິ້ນເກມ ເອີ້ນວ່າເປັນເລເຈນ ເປັນລີກເລເຈນ ຄ່າໂຕຂອງນັກຫຼິ້ນບາງຄົນສູງສຸດຈົນຮອດ 20 ລ້ານຫຼຽນຕໍ່ເດືອນ. ແຕ່ຖາມວ່າເວລາເຮົາຫຼິ້ນ ເຮົາໃຊ້ປະໂຫຍດຈາກມັນ ເຮົາຮູ້ມັນແທ້ແລ້ວຫຼືຍັງ? ຖ້າຮູ້ມັນແທ້ ບາງຄົນບອກວ່າ ບໍ່ແມ່ນຂ້ອຍຕ້ອງການຢາກຈະຫຼິ້ນມັນເສີຍໆ ແຕ່ຂ້ອຍຢາກຮູ້ວ່າວິທີການສ້າງມັນເຮັດແນວໃດ? ສາຂາຕ່າງໆທີ່ມີຢູ່ໃນມະຫາວິທະຍາໄລແຫ່ງຊາດ ຫຼືວ່າຢູ່ບ່ອນອື່ນໆ ມີໃຫ້ເລືອກຮຽນ ຖ້າມັກແນວນັ້ນ. ບາງຄົນບອກວ່າ ໂອ້ ຊີວິດຈິດໃຈນີ້ມັກການແຕ່ງອາຫານເປັນອາຊີບ. ສະນັ້ນ ມີບໍ່ ສາຍວິຊາຊີບໃນການປຸງແຕ່ງ? ມີ. ມັກປະດິດຄິດສ້າງ ຢາກເຮັດໂຣບອດ ມີບໍ່? ມີ. ຖາມຕົວເອງວ່າ ສິ່ງທີ່ຕົວເອງຢາກເຮັດ ຢາກສ້າງ ມັນແມ່ນອີ່ຫຍັງ? ແຕ່ມັນຈະມີເຄັດລັບຢູ່ນີ້. ບາງຄົນບອກວ່າ ເວລາທີ່ຈົບ ມ.7 ແລ້ວ ມັກຖາມຕົວເອງວ່າ ຢາກຮຽນຫຍັງ? ແຕ່ບໍ່ເຄີຍຖາມຕົວເອງວ່າ ເວລາທີ່ຈົບໄປແລ້ວ ຢາກປະກອບອາຊີບຫຍັງ? ສ່ວນໃຫຍ່ເປັນຈັ່ງຊັ້ນ ແມ່ນບໍ່? ເພາະວ່າຄຳຕອບທີ່ແທ້ຈິງ ໝາຍເຖິງວ່າເວລາຫຼັງຈາກການຈົບການຮຽນວິຊາຊີບແລ້ວ ສິ່ງທີ່ພວກນ້ອງຢາກປະກອບອາຊີບ ມັນແມ່ນອີ່ຫຍັງ? ໂອ້ຍ ຂ້ອຍຢາກເປັນນັກທຸລະກິດ ແຕ່ວ່າໄປຮຽນການເມືອງກໍໄດ້ ແຕ່ວ່າຄວາມຮູ້ຄວາມລັບຂອງມັນນັ້ນນະ ຕາມສາຍທິດສະດີໃນການພັດທະນານັ້ນ ມັນຈະແຕກຕ່າງ. ຂ້ອຍຢາກເຮັດ ຂ້ອຍຢາກເປັນຊ່າງແປງລົດທີ່ເກັ່ງ ແຕ່ໄປຮຽນພູມສາດ. ສະນັ້ນ ເຮົາຕ້ອງເບິ່ງວ່າເປົ້າໝາຍໃນຊີວິດຂອງເຮົາແທ້ໆ ເຮົາຢາກເຮັດອີ່ຫຍັງ? ຖ້າເຮົາຮູ້ວ່າອາຊີບທີ່ເຮົາຕ້ອງໃຝ່ຝັນໃນອະນາຄົດແມ່ນຫຍັງແລ້ວ ເຮົາຈຶ່ງຊິສາມາດເລືອກຮຽນສາຍວິຊາຊີບທີ່ຖືກຕ້ອງໄດ້. ອັນນີ້ແມ່ນອັນໜຶ່ງ. ອັນທີສອງ ຫາຄວາມມັກ ແລະ ສິ່ງທີ່ຖະໜັດ. ນອກຈາກທີ່ວ່າເຮົາຮູ້ແລ້ວເຮົາຢາກເປັນຫຍັງ, ແຕ່ເບິ່ງໃນພື້ນຖານຂອງເຮົານີ້ ມັນເປັນໄປໄດ້ບໍ່? ຂະ ະນິດສາດບໍ່ເກັ່ງເລີຍ ແຕ່ຢາກຮຽນວິທະຍາສາດຄອມພິວເຕີ ຢາກຮຽນຄູຄະນິດສາດ ຄູຟີຊິກ ເຄມີ ສາຍວິທະຍາສາດ ສາຍເອເນາະ ຫຼືວ່າຢາກໄປຮຽນເສດຖະສາດ ໂອ້ຍ ນ້ອງບໍ່ເກັ່ງເລກ ແຕ່ຢາກຮຽນເສດຖະສາດນີ້ແຫຼະ ເສດຖະສາດເລກເຕັມໆເນາະ ຫຼືວ່າແມ່ນໃຜຢາກໄປຮຽນເລື່ອງພາສາ ແຕ່ພາສາໂຍມຮຽນ ໂອ້ ABC ຮອດ Z ໄດ້ລຽບ ແຕ່ລົງບໍ່ຮູ້ເລື່ອງ. ສະນັ້ນ ຖ້າຫາກວ່າສິ່ງທີ່ເຮົາບໍ່ຖະໜັດແທ້ໆ ບໍ່ມັກແທ້ໆ ບໍ່ຈຳເປັນທີ່ຕ້ອງໄປຝືນເລືອກ. ເພາະວ່າຫຍັງ? ສິ່ງທີ່ທໍລະມານຈະເກີດຂຶ້ນ. ຍ້ອນຫຍັງ? ເວລາໄປຮຽນແລ້ວ ບໍ່ມັກເລີຍ, ບາງຄົນກໍຂັນຮຽນໄປເຮັດອັນອື່ນ. ເກີດຂຶ້ນແທ້, ອາຈານເຄີຍເຫັນແລ້ວ. ບໍ່ແມ່ນທີ່ວ່າລາວບໍ່ເກັ່ງເດ້, ບາງຄົນເກັ່ງລະດັບຂັ້ນເທບເນາະ, ບໍ່ແມ່ນເທບຜູ້ງາມເດ້ ເທບແທ້ໆ. ແຕ່ວ່າເວລາທີ່ໄປຮຽນແລ້ວ ບໍ່ມານັ່ງຢູ່ໃນຫ້ອງ. ຍ້ອນຫຍັງ? ຍ້ອນຮູ້ສຶກວ່າຝືນຕົວເອງ. ສຸດທ້າຍກໍໄປສອບເສັງເຂົ້າໂຮງຮຽນເອກະຊົນຕື່ມອີກ, ແລ້ວໄປຮຽນຢູ່ໂຮງຮຽນເອກະຊົນຕື່ມເນາະ. ໂຕຕໍ່ມາ ວິຊາທີ່ມັກສາມາດບອກຂະໜາດທີ່ວ່າພວກນ້ອງຢາກຈະເລືອກຮຽນໄດ້. ບາງຄົນເກັ່ງເລກ ພວກນ້ອງມີຕົວເລືອກຫຼາຍໆເນາະ. ບາງຄົນເກັ່ງຊີວະ ສາຂາຂອງຊີວະກໍມີໃຫ້ເລືອກ. ຢ່າງເຊັ່ນວ່າພວກກະເສດ, ສິ່ງແວດລ້ອມ, ວິທະຍາສາດ ແລ້ວກໍຈະແມ່ນພວກຊີວະວິທະຍາເນາະ. ຫຼືວ່າເກັ່ງເຄມີ ດຽວນີ້ມັນມີອັນນ່າ ວິສະວະກຳເຄມີ, ສິ່ງແວດລ້ອມ, ມີອັນນ່າ ເຄມີ, ສິ່ງແວດລ້ອມ ຫຼາຍໆຢ່າງເນາະ. ສະນັ້ນ ພວກນ້ອງຕ້ອງເບິ່ງວ່າວິຊານັ້ນນັ່ງຮຽນແລ້ວມີຄວາມສຸກຂະໜາດ. ເວລາແກ້ເລກແລ້ວ ປ້າ 3 ໂມງກໍບໍ່ຮູ້ເມື່ອ. ມີເດ້ບາງຄົນແມ່ນບໍ່? ແຕ່ບາງຄົນເຫັນແຕ່ຕົວເລກບໍ່ຢາກໃກ້. ໂອ້ຍ ອີກລະ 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 ແມ່ນບໍ່? ເຈີເລກ ວ່າຊິບໍ່ມາຮຽນຄະນະນີ້ລະນາ ຢ່າສູ່ໃຫ້ມັນເກີດຈັ່ງຊີ້ເນາະ. ເພາະຫຍັງ? ຖ້າຫາກວ່າເກີດໄປຊັ້ນ ພວກນ້ອງຮູ້ບໍ່? ເວລາທີ່ເຮົາເຮັດວຽກ ຖ້າເຮົາເຮັດໃນສິ່ງທີ່ມັກ ເຮົາຈະບໍ່ຮູ້ສຶກວ່າເຮົາກຳລັງເຮັດວຽກຢູ່. ຢ່າງເຊັ່ນວ່າ ເວລາທີ່ວ່າພວກເຮົາໄປເຕະບານ ໂອ້ ຕ້ອງໄປເຕະບານອີກລະ. ມີບໍ່ ຄັນຜູ້ມັກເຕະບານ? ບໍ່ມີ. ໂອ້ຍ ມີແຕ່ຂີ້ກ່ຽວຫ້າວຊິໄປເນາະ. ຫຼືວ່າແມ່ນໃຜມັກເບິ່ງລະຄອນຫຼັງຂ່າວ? ໂອ້ຍ ລະຄອນຫຼັງຂ່າວອີກແລ້ວ ອີກລະ ອີກລະ. ບໍ່ມີ. ແມ່ນນ້ອງຍິງມາປັບ ປັບ ນັ່ງຖ້າຢູ່ໜ້າຈໍເນາະ. ໂຕສຸດທ້າຍ ສິ່ງທີ່ເຮົາຕ້ອງເບິ່ງແມ່ນ ເຊົາເຮັດອີ່ຫຍັງຕາມຫຼັງໝູ່. ມັນມີຄຳເວົ້າຄຳໜຶ່ງທີ່ວ່າ ຖ້າຫາກວ່າທຸກບາດກ້າວຂອງເຮົາກ້າວຕາມຄົນອື່ນ ເຮົາກໍຈະບໍ່ມີບາດກ້າວຂອງຕົວເອງຈັກເທື່ອ. ສະນັ້ນ ຫຼາຍຄົນມີແຕ່ເບິ່ງວ່າ ເອີຍ ຜູ້ມັນເກັ່ງເຮັດແນວນັ້ນ ເຮັດແນວນີ້ ເຮັດແນວນີ້ ແລະ ທຸກຄັ້ງເລີຍ ເປັນຫຍັງເຮົາຈະຕ້ອງນຳກົ້ນເຂົາເຈົ້າ? ຖ້າເຮົາມີວິທີຂອງເຮົາເອງ ເຮົາສາມາດແຍກອອກໄປໄດ້ ເມື່ອນັ້ນແຫຼະເຮົາຈຶ່ງຈະເລີນເຕີບໂຕ ແລະ ກ້າວໄປດ້ວຍລຳແຂ້ງຂອງຕົວເອງ. ມີບໍ່ຢູ່ໃນນີ້ ມາເບິ່ງການບັນຍາຍໃນຄັ້ງນີ້ ຍ້ອນໝູ່ຊວນມາ? ມີເນາະ ແຕ່ບໍ່ແມ່ນວ່າມັນບໍ່ດີເດ້ ມັນດີ ແຕ່ພວກນ້ອງຮູ້ຄິດເອງວ່າ ໃນອະນາຄົດ ຖ້າຫາກວ່າການຈະເລືອກອີ່ຫຍັງທີ່ເປັນການຕັດສິນຊີວິດຂອງພວກເຮົາ ຢ່າສູ່ໃຫ້ຜູ້ອື່ນຕັດສິນໃຫ້ເຮົາ ເຮົາຕ້ອງຕັດສິນດ້ວຍຕົວເອງ. ເພາະການທີ່ເຮົາເຮັດຫຍັງຜິດພາດໂດຍເຊື່ອໃຈຄົນອື່ນ ເຮົາຈະຜິດຫວັງຫຼາຍກວ່າການຕັດສິນໃຈຜິດພາດທີ່ຕັດສິນໃຈດ້ວຍຕົວເຮົາເອງ. ຍ້ອນວ່າສຸດທ້າຍແລ້ວບອກວ່າ ດີລະ ບໍ່ມາຮຽນໂຕນີ້ຍ້ອນໝູ່. ອັນນັ້ນເຮົາຊິໂທດຜູ້ອື່ນບໍ່ໄດ້ ເພາະໝູ່ເປັນຜູ້ຊັກຈູງ ແຕ່ຜູ້ຕັດສິນໃຈບໍ່ແມ່ນໝູ່ ເຮົາເປັນຜູ້ຕັດສິນໃຈເນາະ. ອາຈານໃຈລະສີບັນຍາຍ ປາສະຈາກບໍ່ໄດ້ ຊິບໍ່ມີຈັກໜ້າ ເພາະບຸກຄົນຄົນນີ້ມີເລື່ອງເລົ່າຫຼາຍອີ່ຫຼີເນາະ. ຄູບາກໍຊິຮູ້ເອງເນາະ ແຈັກມານີ້ເນາະ ບໍ່ຮູ້ຈັກອະ ພໍຮູ້ເນາະ. ມີ ແມ່ນນ້ອງນັກຮຽນມີໃຜແດ່ຮູ້ແຈັກມາ? ມີຜູ້ດຽວ. ໂອ້ ອາຈານຊິເລົ່າແບບ ອັນນ່າ ສັ້ນໆເນາະ ໃຫ້ຟັງ. ແຈັກມາປັດຈຸບັນນີ້ເປັນມະຫາເສດຖີອັນດັບໜຶ່ງຂອງປະເທດຈີນເນາະ ເຊິ່ງວ່າຕົ້ນທຶນຂອງລາວເປັນຄົນທີ່ ຊິວ່າຈັ່ງໃດ ເຄີຍຄ້າງຮອດອະນຸບານ ບໍ່ຜ່ານໄປຮຽນປະຖົມ ເພາະວ່າປະເມີນຄວາມຮູ້ໃນການຮຽນປະຖົມບໍ່ຜ່ານ. ພວກນ້ອງເຄີຍຄ້າງອະນຸບານບໍ່? ບໍ່ເຄີຍຕິເນາະ. ຊິເສັງຈົບມັດທະຍົມ 2 ປີ ບໍ່ຜ່ານເນາະ. ເສັງເຂົ້າມະຫາໄລ ເສັງບໍ່ໄດ້ ສຸດທ້າຍລາວໄປເສັງເຂົ້າວິທະຍາໄລຄູເນາະ. ແຕ່ສິ່ງທີ່ລາວມີຄື ລາວມີຄວາມໃຝ່ຝັນ. ຄວາມໃຝ່ຝັນຂອງລາວຄື ລາວຢາກເວົ້າພາສາອັງກິດໃຫ້ເກັ່ງ. ສະນັ້ນ ເມື່ອລາວຄິດວ່າເຮັດຈັ່ງໃດກໍໄດ້ ທີ່ຢາກໃຫ້ຂ້ອຍເກັ່ງພາສາອັງກິດ, ທຸກໆມື້ລາວຕ້ອງຂີ່ລົດຖີບໄປເປັນເວລາ 45 ນາທີ ໄປຫາບ່ອນທີ່ມີນັກທ່ອງທ່ຽວ ແລ້ວຫາວິທີລົມກັບນັກທ່ອງທ່ຽວ. ລາວເຮັດໄປຊັ້ນທຸກມື້ ທຸກມື້ ຕັ້ງແຕ່ອາຍຸລາວໄດ້ 12 ປີ. ສຸດທ້າຍ ຖ້າຜູ້ໃດມີໂອກາດໄດ້ເບິ່ງວິດີໂອການສຳພາດຂອງແຈັກ ມາ, ປັດຈຸບັນນີ້ແຈັກ ມາຈະມີສຳນຽງທີ່ບໍ່ຄືກັບຄົນຈີນເວົ້າພາສາອັງກິດ, ຈະເປັນສະໄຕ American English ເລີຍເນາະ. ແລະ ເປັນຫຍັງອາຈານຍົກຕົວຢ່າງມາໂຕນີ້ເນາະ ຂອງແຈັກ ມາ, ລາວມີຫຼາຍສິ່ງຫຼາຍຢ່າງທີ່ລາວເຄີຍຜິດພາດ. ສິ່ງໜຶ່ງທີ່ລາວເຮັດຜິດພາດ, ບໍ່ແມ່ນຜິດພາດດອກ, ລາວບໍ່ປະສົບຜົນສຳເລັດ. ລາວໄປສະໝັກກັບຮ້ານ KFC ທີ່ມາເປີດສາຂາທຳອິດຢູ່ປະເທດຈີນ. ໄປນຳກັນຈັກຄົນຫັ້ນ? 24 ຄົນ. ເຂົາຮັບ 23 ຄົນ. ຄົນດຽວທີ່ບໍ່ຖືກຮັບຄືແຈັກ ມາ. ຄັນແມ່ນພວກນ້ອງ ມັນທຳລາຍຈິດໃຈຂະໜາດໃດ ແມ່ນບໍ່? ມີແຕ່ຄົນດຽວໃນ 24 ຄົນ, ມີແຕ່ລາວຄົນດຽວທີ່ບໍ່ໄດ້ຮັບການຄັດເລືອກໃຫ້ເຮັດວຽກໃນ KFC. ຮູ້ບໍ່ ຫຼັງຈາກທີ່ລາວລວຍ ລາວເຮັດຈັ່ງໃດ? ປັດຈຸບັນລາວຊື້ KFC ໃນເມືອງຈີນເປັນຂອງລາວ. ໂອ້ ບາດນີ້ເຫັນບໍ່? ເມື່ອທີ່ວ່າເຮົາມີຄວາມພະຍາຍາມແລ້ວ ບາດສຸດທ້າຍ ຖ້າເຮົາສຳເລັດ ເຮົາກໍສາມາດກັບມາຍິ່ງໃຫຍ່ໄດ້. ແຕ່ສິ່ງທີ່ອາຈານຈະເລົ່າກ່ຽວກັບການເລືອກວິຊາຮຽນ ບໍ່ແມ່ນຕົວນີ້ຂອງແຈັກ ມາ. ຫຼັງຈາກທີ່ລາວຈົບວິທະຍາໄລຄູ ລາວມີໂອກາດໄດ້ໄປເປັນຄູ. ເງິນເດືອນເດືອນທຳອິດຂອງແຈັກ ມາ ແມ່ນ 100 ຢວນເນາະ. 100 ຢວນ ຖ້າທຽບໃສ່ບ້ານເຮົາກໍແສນປາຍເນາະ, 120,000 125,000 ປະມານນີ້ເນາະ. ແລ້ວມີມື້ໜຶ່ງທີ່ລາວຢູ່ບ້ານພັກຂອງຄູ ແລະ ລາວເຮັດກິດຈະກຳຢູ່ໜ້າບ້ານພັກຂອງຄູ ແລ້ວຜູ້ອຳນວຍການຕາມບ້ານເຮົາ ພາສາໄທເຂົາເອີ້ນວ່າຄູໃຫຍ່ ຈູງລົດຖີບມາ ໃນຍຸກປີ 90 ຄັນໃຜມີລົດຖີບກໍບໍ່ທຳມະດາເດ້ເນາະ, ຈູງລົດຖີບມາແຕ່ຕະຫຼາດ. ແລ້ວແຈັກ ມາກໍຊື່ອັນໃດຂອງແຈັກ ມາ ຊື່ພາສາຈີນ ມາຢວນເນາະ. ພໍດີຜູ້ອຳນວຍການຈູງລົດຖີບມາກາຍໜ້າບ້ານແຈັກ ມາ, ແຈັກ ມາຖາມວ່າ ໂອ້ ໄປໃສມາຜູ້ໃຫຍ່? ຜູ້ອຳນວຍການ ໂອ້ ໄປຕະຫຼາດມາ. ບາດນີ້ຜູ້ອຳນວຍການບອກວ່າ ໂອ້ ຂ້ອຍເຫັນຄວາມດຸໝັ່ນຂອງເຈົ້າ, ເຊື່ອໄດ້ວ່າອີກ 5 ປີ ເຈົ້າຊິມາຢູ່ໃນຕຳແໜ່ງຂອງຂ້ອຍໄດ້. ແຕ່ແຈັກ ມາຄິດວ່າ ອີກ 5 ປີ ຂ້ອຍຊິມາຈູງລົດຖີບຢູ່ນີ້ຫວາເນາະ. ສະນັ້ນ ຈາກມື້ນັ້ນທີ່ລາວໄດ້ພົບກັບຜູ້ອຳນວຍການ ເຮັດໃຫ້ລາວປ່ຽນແນວຄິດ. ສິ່ງທີ່ລາວຢາກເປັນແທ້ໆ ແມ່ນເປັນສິ່ງທີ່ວ່າຢາກເຮັດໃຫ້ຄອບຄົວມີຄວາມສຸກ ມີຄວາມອຸດົມຮັ່ງມີໃນຄອບຄົວ. ລາວກໍເລີຍປ່ຽນອາຊີບ. ບາງຄັ້ງສິ່ງທີ່ເຮົາຄິດມາຊີວິດທັງຊີວິດນັ້ນນະ ເພື່ອວ່າຢາກເປັນແທ້ໆ ມັນບໍ່ແມ່ນຄຳຕອບຂອງເຮົາ. ອາຈານເຄີຍເວົ້າໃຫ້ຟັງເນາະ, ມັນມີປັດຊະຍາຈີນຕົວໜຶ່ງບອກວ່າ ຂະຫຍັນຜິດທີ່ 10 ປີກໍບໍ່ລວຍ. ເຄີຍເຫັນບໍ່ ຜູ້ທີ່ຕື່ນດຶກລຸກເຊົ້າ ໄປການຕັ້ງແຕ່ 8 ໂມງເຊົ້າ ກັບມາບາງຄົນກໍ 6 ໂມງ 7 ໂມງແລງເນາະ, ແຕ່ວ່າຊີວິດການເປັນຢູ່ກໍຍັງຄືເກົ່າ ຕັ້ງແຕ່ຕອນຍັງນ້ອຍເຮົາເຫັນ. ສະນັ້ນ ສິ່ງເຫຼົ່ານີ້ໃຫ້ຄິດເອງເນາະວ່າ ຖ້າເມື່ອໃດທີ່ເຮົາຄິດວ່າມັນບໍ່ແມ່ນຄຳຕອບສຸດທ້າຍໃນຊີວິດຂອງເຮົາ, ສິ່ງທີ່ເຮົາຢາກເປັນແທ້ມັນແມ່ນອີ່ຫຍັງ? ຖ້າມັນບໍ່ແມ່ນ, ເຮົາກໍຕ້ອງກ້າທີ່ຈະປ່ຽນແປງ, ເພາະທຸກໆການພັດທະນາ ມັນຕ້ອງແມ່ນສິ່ງທີ່ວ່າຕ້ອງກ້າຈະປ່ຽນແປງ. ແມ່ນໃຜບໍ່ຍອມປ່ຽນແປງຕົວເອງ, ບໍ່ມີຈັກເທື່ອທີ່ຈະພັດທະນາ. ອຸ້ຍ ເອົາຄົນງາມມາໃຫ້. ມີໃຜຮູ້ຈັກເພິ່ນບໍ່? ຮູ້ຈັກຫວາ? ໂອ້ ຜູ້ນີ້ເປັນນັກວິທະຍາສາດທີ່ເກັ່ງລະດັບໂລກ, ເປັນຕົວແທນຂອງດັອກເຕີໜຸ່ມຈາກອາຊີ ເຂົ້າຮ່ວມຟໍຣັມການສົນທະນາຂອງນັກວິທະຍາສາດໂລກ. ລາວເປັນເດັກນ້ອຍຈາກບ້ານນອກ ຖ້າທຽບໃສ່ຢູ່ປະເທດໄທ ເພິ່ນເປັນຄົນໄທ. ດຣ. ນິສຣາ ກ າລຸນ ອຸໄທສິລິ ເຊິ່ງວ່າດຽວນີ້ເປັນຫົວໜ້າຫ້ອງແລັບປະຕິບັດການຢູ່ປະເທດໄທ. ແຕ່ສິ່ງທີ່ເພິ່ນມີຫຍັງ ເພິ່ນຢູ່ຕ່າງຈັງຫວັດ ແລ້ວສິ່ງທີ່ເພິ່ນບອກວ່າ ຖ້າວ່າບໍ່ຮູ້ສິ່ງໃດ ບໍ່ມັກສິ່ງໃດ ເຈົ້າຍິ່ງຈະຕ້ອງໄດ້ຮຽນຮູ້ສິ່ງນັ້ນ. ເພາະວ່າຫຍັງ? ຖ້າວ່າບໍ່ຮູ້ແລ້ວພະຍາຍາມແລ່ນໜີ ແລ້ວເຈົ້າຊິຮູ້ໄດ້ຈັ່ງໃດວ່າສິ່ງນັ້ນມັນມີດີແນວໃດ? ບໍ່ມັກວິຊາເລກ ເຫັນແຕ່ອາຈານເລກມາແລ່ນໜີລະ ແລ້ວເຮັດຈັ່ງໃດຊິມີໂອກາດໄດ້ຮູ້ວ່າສິ່ງທີ່ດີຂອງເລກແມ່ນຫຍັງ? ບາງຄົນນັ້ນຢ້ານພາສາອັງກິດ ຂໍໃຫ້ລຸກຂຶ້ນເວົ້າໄດ້ດູ. ແຕ່ພວກນ້ອງລອງປຽບທຽບເບິ່ງ ຖ້າມື້ໃດພວກນ້ອງໄປດ່ານມິດຕະພາບ ໄປຄິວລົດເມ ຫຼືວ່າໄປສະໜາມບິນ ບັນດາໂຊເຟີ ເຂົາບໍ່ໄດ້ຈົບຮອດມະຫາໄລ ບໍ່ໄດ້ຈົບຮອດມັດທະຍົມກໍມີ ແຕ່ນີ້ Hey you, want to go? Go! How much? How much? 300, 300,000. ມີຮູ້ປານນັ້ນ ຫຼືວ່າຢູ່ຕາມທ້ອງຕະຫຼາດຕ່າງໆ ຜູ້ທີ່ຂາຍເຄື່ອງ ຈັກເອົາມາແຕ່ໃສພາສາອັງກິດ. ແຕ່ສິ່ງທີ່ໃຫ້ພວກນ້ອງສາມາດເວົ້າພາສາອັງກິດໄດ້ແມ່ນຄວາມກ້າຫານ ບໍ່ອາຍ. ເພາະວ່າແມ່ນໃຜທີ່ວ່າຮຽນພາສາອັງກິດແລ້ວຢ້ານບໍ່ຖືກກຣາມມາ ພວກນ້ອງຈະເວົ້າພາສາອັງກິດບໍ່ໄດ້. ເພາະຈຸດປະສົງຂອງການເວົ້າໃຫ້ເຂົ້າໃຈໃນພາສາອັງກິດແມ່ນຫຍັງ? ມັນບໍ່ແມ່ນວ່າເຈົ້າຕ້ອງເວົ້າໃຫ້ຖືກກຣາມມາ, ແຕ່ຄວາມເປັນຈິງຄືເວົ້າແລ້ວໃຫ້ຄົນອື່ນເຂົ້າໃຈວ່າເຮົາຕ້ອງການຈະສື່ຫຍັງ. ຖ້າເຮົາສາມາດຖ່າຍທອດສິ່ງທີ່ເຮົາຕ້ອງການແລ້ວເຂົາເຈົ້າເຂົ້າໃຈ ຖືວ່າທ່ານປະສົບຜົນສຳເລັດ. ແຕ່ຖ້າວ່າຈົບປະລິນຍາເອກມາ ເປັນໂປຣເຟສເຊີມາ ມາເວົ້າບັນຍາຍໃຫ້ນັກສຶກສາຟັງ ແຕ່ໃຊ້ລະດັບຄວາມຮູ້ ຫຼື ວິຊາຊີບທີ່ວ່າສູງເກີນໄປບັນຍາຍໃຫ້ຄົນອື່ນຟັງ ແລ້ວຜູ້ທີ່ນັ່ງຟັງບໍ່ໄດ້ຫຍັງເລີຍ ຖືວ່າການບັນຍາຍສູນ. ແຕ່ເມື່ອໃດທີ່ວ່າເອົາເດັກນ້ອຍມັດທະຍົມກໍໄດ້ ມາເວົ້າສູ່ເດັກນ້ອຍມັດທະຍົມຟັງ ແຕ່ເຂົາເຂົ້າໃຈກັນ ຖືວ່າປະສົບຜົນສຳເລັດ. ສະນັ້ນ ຖ້າວ່າພວກນ້ອງຢາກເກັ່ງໃນສິ່ງໃດ ພວກນ້ອງຕ້ອງກ້າຍ່າງໄປຫາສິ່ງນັ້ນ. ຖ້າມັນບໍ່ຮູ້ ບາງຄົນຍ້ອນວ່າບໍ່ຮູ້ແລ້ວຢ້ານ, ຖ້າຮູ້ແລ້ວບໍ່ຢ້ານ. ຫຼາຍໆຄົນໄປແລ່ນເອກະສານ ແມ່ພາເຮົາໄປໄດ້ດູ ອີ່ພໍ່ພາເຮົາໄປໄດ້ດູ. ບາດກ້າວທຳອິດຂອງການເປັນນັກສຶກສາ ສິ່ງທີ່ຕ້ອງເຮັດເອງຄືການແລ່ນເອກະສານ ມາຊື້ຄຳຮ້ອງ ໄປເສັງເຂົ້າເອງ ຊອກຫາບ່ອນທີ່ຫ້ອງເສັງ. ໃນຕອນທີສອງຂອງການບັນຍາຍ ອາຈານຊິມີເນາະ ວ່າວິທີເຮັດຈັ່ງໃດກຽມໂຕໃນມື້ເສັງເນາະ ແລະ ເຮັດອີກອາທິດໜຶ່ງກ່ອນຊິເສັງ ເຮົາຕ້ອງກຽມໂຕຫຍັງແດ່. ອັນນີ້ຖ້າເບິ່ງຫຼັງຈາກທີ່ວ່າໄດ້ຮັບຄວາມບັນເທີງເນາະ ຈັກໜ້ອຍ ຈັກໜ້ອຍ ໄດ້ກຽມ. ແລະ ດຣ. ອາລິສາລານີ້ນະ ລາວບໍ່ແມ່ນເກັ່ງແຕ່ວິທະຍາສາດເທົ່ານັ້ນ. ໃນອາຍຸ 16 ປີ ລາວເສັງໄດ້ທຶນຈາກລັດຖະບານໄປຮຽນຢູ່ມະຫາວິທະຍາໄລໂຄລັມເບຍ ປະເທດອາເມລິກາ. ລາວເສັງປັບ ຕິດສອງທຶນ ຈົນວ່າຕ້ອງໄດ້ເລືອກເອົາເນາະ. ບາດນີ້ເຮົາມີວ່າ ໂອ້ ໂອ້ ຕິດຈັກອັນໜຶ່ງກໍດີໃຈແລ້ວນະເນາະ. ແລະ ລາວເກັ່ງລະດັບວ່າມະຫາວິທະຍາໄລຈາລຶກຊື່ຂອງລາວໃນແຜ່ນກຽດຕິຍົດຂອງມະຫາວິທະຍາໄລ. ແລະ ລາວບໍ່ແມ່ນເກັ່ງແຕ່ວິຊາການ, ກິດຈະກຳທຸກຢ່າງລາວເຮັດເບິດ. ສະນັ້ນ ຄົນທີ່ວ່າເກັ່ງຈະຕ້ອງມີການຜ່ອນຄາຍ, ຮູ້ໃຫ້ຕົວເອງໄດ້ປະກອບສ່ວນກັບສັງຄົມພ້ອມ. ຖ້າຕັ້ງໃຈຮຽນແຕ່ຢ່າງດຽວ, ສຸດທ້າຍ ເຂົາເຈົ້າກໍຊິເອີ້ນວ່າເປັນພວກໂລກສ່ວນຕົວສູງ ຫຼື ຮ້າຍແຮງກວ່າໄປຫັ້ນ ອາຈານບໍ່ຢາກເວົ້າ. ແຕ່ສິ່ງທີ່ລາວເວົ້ານະ ມີສີ່ຢ່າງ ຖ້າຫາກວ່າຈະຮຽນໄດ້ຄືລາວ ເລືອກເຮັດໃນສິ່ງທີ່ມັກເນາະ. ເວລາທີ່ເຮົາຈະຮຽນຄືກັນ ຖ້າມື້ໃດທີ່ເຮົາໄດ້ຮຽນໃນສິ່ງທີ່ເຮົາມັກ ເຮົາຈະມີຄວາມສຸກທີ່ສຸດ. ກັບໄປເລື່ອງລາວເມື່ອກີ້ ໝໍນ້ອຍໆທີ່ວ່າພໍ່ບັງຄັບວ່າ ໂອ້ຍ ຮຽນຕ້ອງໄດ້ທີໜຶ່ງທີສອງ. ຮອດຍາມທີ່ວ່າລາວເຂົ້າມະຫາວິທະຍາໄລ ພໍ່ບອກວ່າ ລູກຕ້ອງຮຽນວິຊານີ້ເດີ. ໝໍນີ້ກໍ ໂອ້ ໄດ້ລູກ ໄດ້ພໍ່ ລູກຕັ້ງໃຈໄວ້ແລ້ວແຫຼະ. ແຕ່ມັນເປັນການສະແດງ ສະແດງຕໍ່ໜ້າຄອບຄົວ ໂດຍທີ່ວ່າລາວເປັນນັກສະແດງ ຖືວ່າເປັນນັກສະແດງມືອາຊີບແຫຼະເນາະ ເພາະວ່າເບິດຄອບຄົວຈົນຫຼົງເຊື່ອ. ແຕ່ຢູ່ໃນຫັ້ນ ເວລາລາວກອກໄປສະໝັກ ບ້ານເຂົາເຈົ້າຈະມີຫຼາຍແຄມປັສເນາະ ຫຼືວ່າມີຫຼາຍວິທະຍາເຂດ. ລາວເລືອກວິທະຍາເຂດທີ່ວ່າໄກບ້ານທີ່ສຸດ ເພື່ອຢາກຈະໃຫ້ໄກຄອບຄົວ. ເພາະຕະຫຼອດຊີວິດຕັ້ງແຕ່ນ້ອຍຈົນຮອດຈົບມັດທະຍົມ ລາວຢູ່ໃນກອບຕະຫຼອດ. ຄ້າຍໆ ຖ້າ າເບິ່ງກັນ. ແລະ ວັນນີ້ເວລາທີ່ວ່າເຊັກເຂົ້າໄດ້ ທຸກສິ່ງທຸກຢ່າງທີ່ລາວບໍ່ເຄີຍເຮັດ ລາວໄປເຮັດໝົດ. ຢ່າງເຊັ່ນ ໄປທ່ຽວກາງຄືນ, ໄປເບິ່ງໜັງ, ໄປກິນອາຫານຟາສຟູດ. ເພາະຢູ່ໃນຄອບຄົວຖືກບັງຄັບເດ້ ບໍ່ໄດ້ເຮັດ. ແລ້ວເທີມຕໍ່ມາ ລາວມີໂອກາດ ລາວໄປສອບເສັງຄະນະວິຊາທີ່ລາວຢາກຮຽນ ແລ້ວກໍລາວໄປຮຽນສອງສາຂາພ້ອມກັນ. ຕໍ່ມາຄອບຄົວຮູ້ວ່າລາວບໍ່ໄດ້ເປັນເດັກດີຄືກັບຄອບຄົວຕັ້ງໃຈໄວ້. ພໍ່ມາ ເພາະພໍ່ລາວເປັນຄົນທີ່ມີອິດທິພົນ ຜິດກັນກັບລູກຢ່າງຮຸນແຮງ ຮຸນແຮງຈົນກະທັ່ງວ່າຈົກປືນອອກມາຊິຍິງລູກຕົວເອງ. ແຕ່ໂຊກດີທີ່ວ່າແມ່ລາວມານຳ ແມ່ລາວມານຳ ແມ່ບັງໄວ້ ແລ້ວບອກວ່າຂໍຊີວິດລູກ ແຕ່ພໍ່ບອກວ່າຕັດພໍ່ຕັດລູກ. ຈາກຄົນທີ່ລ່ຳລວຍ ສິ່ງທີ່ບັນເທີງທີ່ລາວມີຕອນຍັງນ້ອຍ ມີຢ່າງດຽວຄືວິທະຍຸ ທີ່ວ່າຄົນຂັບລົດຂັບລາວສົ່ງໄປໂຮງຮຽນ ໄດ້ຟັງແຕ່ວິທະຍຸເທົ່ານັ້ນ ກາຕູນບໍ່ມີໂອກາດໄດ້ເບິ່ງເນາະ. ໂຫດຮ້າຍບໍ່ເນາະ? ອັນນີ້ເປັນເລື່ອງທີ່ເຂົາເຈົ້າເລົ່າໃຫ້ຟັງເນາະ. ແລະ ຫຼັງຈາກທີ່ລາວຕັດພໍ່ຕັດລູກ ໂອກາດຂອງລາວ ຈາກການໃຊ້ເງິນທີ່ມີເຫຼືອກິນເຫຼືອໃຊ້ ບໍ່ມີຫຍັງບາດນີ້ ບໍ່ມີຄົນສົ່ງເງິນໃຫ້ຮຽນ ແຕ່ວ່າລາວມີຄວາມສຸກ ແຕ່ວ່າບໍ່ມີໃຜຕ້ອງມາບັງຄັບລາວອີກແລ້ວ. ແລ້ວເນື່ອງຈາກວ່າລາວບໍ່ມີເງິນ ລາວຈະຕ້ອງໄດ້ໄປຊອກສອນເພີ່ມ ເພາະວ່າລາວເກັ່ງຢູ່ແລ້ວ ການສອນເພີ່ມບໍ່ແມ່ນເລື່ອງຍາກສຳລັບລາວ. ໄປຄົ້ນຄວ້າບົດຮຽນໃນຫ້ອງສະໝຸດ ນ້ຳກໍແມ່ນເອົານ້ຳຈາກຕຸກເປົ່າໄປຕົ້ມເອົາມາກິນ. ສຸດທ້າຍຮຽນຈົບສອງໃບປະກາດພ້ອມກັນ ໄດ້ທຶນໄປຮຽນຕ່າງປະເທດພ້ອມ. ແລະ ສຸດທ້າຍລາວປະກອບອາຊີບ ມີຄອບຄົວ ປະສົບຜົນສຳເລັດໃນຊີວິດ. ພໍ່ກໍຍັງບໍ່ຍອມໃຫ້ອະໄພ ແຕ່ພໍ່ລາວກໍລົດ ເອີ້ນວ່າຄວາມມີອີໂກ້ສູງ ຫຍັບລົງມາແລ້ວ ລາວສາມາດກັບຄືນໄປຄອບຄົວໄດ້ ແຕ່ລາວກໍຍັງບໍ່ຍອມກັບໄປຢູ່ນຳຄອບຄົວຕົວເອງ. ມື້ທີ່ລາວໄດ້ຮັບໃບປະກາດ ບໍ່ມີຍາດພີ່ນ້ອງຄົນໃດເລີຍທີ່ມາສະແດງຄວາມຍິນດີກັບລາວ ແຕ່ມີແມ່ລັກສົ່ງດອກໄມ້ມາໃຫ້. ສະນັ້ນ ສິ່ງທີ່ຄິດວ່າ ແລະ ຫວັງວ່າຊິບໍ່ເກີດກັບຄອບຄົວຂອງພວກນ້ອງເນາະ. ຢູ່ໃນນີ້ ຕົວທີສອງ ຕ້ອງມີເປົ້າໝາຍ. ເປົ້າໝາຍໃນຊີວິດເປັນສິ່ງສຳຄັນຫຼາຍ. ຫຼັກການຂອງປາເຣໂຕບອກວ່າ ມີພຽງ 20% ຂອງຄົນເທົ່ານັ້ນທີ່ເກີດມາແລ້ວຮອດຊ່ວງໄລຍະໄວອັນໃດໜຶ່ງ ຈະຕັ້ງເປົ້າໝາຍໃນຊີວິດ. ຮູ້ບໍ່ວ່າສິ່ງທີ່ຕົວເອງຕ້ອງການ ແລະ ຢາກເປັນແທ້ໆແມ່ນຫຍັງ? ອີກ 5 ປີ ພວກນ້ອງຢາກເປັນຫຍັງ? ອີກ 10 ປີ ຢາກໄດ້ຫຍັງ? ບາງຄົນບອກວ່າ ອີກ 5 ປີ ເມຍສອງລູກສີ່ ບໍ່ມີຕິເນາະ. ບາງຄົນບອກວ່າ ຈົບໄປແລ້ວ ສິ່ງທຳອິດທີ່ຕ້ອງມີ ມີເຮືອນເປັນຂອງຕົວເອງພາຍໃນ 10 ປີ. ຖ້າພວກນ້ອງຮູ້ຕັ້ງເປົ້າໝາຍໄວ້ແລ້ວ ພວກນ້ອງຊິຮູ້ວ່າວິທີການທີ່ພວກນ້ອງກຳລັງເຮັດຢູ່ ມັນຊິສາມາດໃຫ້ພວກນ້ອງໄປເຖິງເປົ້າໝາຍນັ້ນໄດ້ຫຼືບໍ່. ແຕ່ຖ້າພວກນ້ອງບໍ່ຕັ້ງຫຍັງເລີຍ ຊີວິດກໍຈະໄປເລື້ອຍໆ ໂດຍທີ່ບໍ່ມີເປົ້າໝາຍ. ບາງຄົນໄດ້ເງິນເດືອນມາ ເງິນເດືອນບໍ່ພໍໃຊ້. ຍ້ອນຫຍັງ? ຍ້ອນບໍ່ໄດ້ຕັ້ງເປົ້າໝາຍວ່າພວກນ້ອງຊິເກັບເງິນແນວໃດ ຊິເອົາໄປໃຊ້ຫຍັງແດ່. ແລ້ວໄດ້ສັງເກດເບິ່ງບໍ່ວ່າ ສິ່ງທີ່ເຮົາໃຊ້ໃນປັດຈຸບັນນີ້ ມີຫຍັງແດ່ທີ່ເກີດປະໂຫຍດແກ່ເຮົາ ແລະ ມີຫຍັງແດ່ທີ່ຍັງບໍ່ເກີດປະໂຫຍດແກ່ເຮົາ ແລ້ວມັນຈຳເປັນບໍ່ທີ່ຕ້ອງໄດ້ໃຊ້ອັນນັ້ນ? ບາງຄົນໝູ່ບອກວ່າ ເຮີ້ຍ ລົງພົບປະກັນອີກແລ້ວ ຢູ່ເຮືອນເຮົາ ເປັນເຮືອນນ້ອຍໆກໍໄດ້ນະ. ເອີຍ ບໍ່ໄປບໍ່ໄດ້ຕິ. ໂອ້ຍ ສ່ຽວ ບໍ່ເປັນສ່ຽວບໍ່ນີ້. ຄຳນີ້ນີ້ມັກອ້າງຂະໜາດວ່າ ແຕ່ສຸດທ້າຍໃຫ້ພວກນ້ອງຄິດເບິ່ງວ່າ ມັນມີຫຍັງແດ່ທີ່ຈຳເປັນແທ້ໆ. ເພາະວ່າສຸດທ້າຍ ຖ້າຫາກເກີດຫຍັງຜິດພາດ ໝູ່ເຂົາເຈົ້າໄດ້ມາຊ່ວຍເຮົາບໍ່? ຄືກັນກັບການໄປກິນເຫຼົ້າກິນເບຍແຫຼະ. ເຮີ້ຍ ສ່ຽວ ໝົດລະ ໝົດລະ ໝົດ ສ່ຽວ ສ່ຽວ. ບາດສຸດທ້າຍຕຳຢູ່ໂຮງໝໍພຸ້ນ ບາດພິການ ເຂົາບໍ່ໄດ້ມາຊ່ວຍເຮົາໃດເນາະ. ສະນັ້ນ ອັນນີ້ໃຫ້ຄິດໄວ້. ຕົວທີສາມ ຕ້ອງຄົ້ນຫາແຮງບັນດານໃຈເນາະ ແຮງບັນດານໃຈ. ພວກນ້ອງມັກອັນໃດ? ສິ່ງໃດທີ່ວ່າເປັນໄອດອລຂອງເຮົາເນາະ? ໄອດອລແມ່ນ ໄອດອລແມ່ນໄອດອລ. ໂອ້ copy paste ເລີຍຄຳຕອບນີ້. ແມ່ນຕົ້ນແບບເນາະ ຕົ້ນແບບ ຫຼື ບຸກຄົນແບບຢ່າງທີ່ເຮົາຕ້ອງການຢາກຈະເປັນ. ຖ້າຫາກວ່າເຫັນວ່າສິ່ງທີ່ເຂົາເຮັດປະສົບຜົນສຳເລັດ ແລ້ວເຂົາເຈົ້າສາມາດມີອັນນັ້ນ ມີອັນນີ້ ແລ້ວເຮົາຢາກຄິດຢາກເປັນຄືເຂົາເຈົ້າ ລອງຊອກເບິ່ງເນາະ ວ່າຊິເປັນໄປໄດ້ບໍ່. ບາງຄົນນີ້ຕັ້ງຊື່ລູກຕົວເອງ ໄອນສະຕາຍ ແຕ່ວ່າພວກນ້ອງຮູ້ບໍ່ ໄອນສະຕາຍນີ້ ລາວເປັນອອທິສຕິກ. ຫຼາຍຄົນບໍ່ໄດ້ຮູ້ເລີຍວ່າໄອນສະຕາຍເປັນອອທິສຕິກ. ເປັນຄົນທີ່ມີສະມາທິສັ້ນ ແຕ່ຖ້າຫາກສະຫຼາດໃນເລື່ອງໃດແລ້ວ ສະຫຼາດສຸດຍອດ. ແຕ່ຢູ່ໃນຫັ້ນຈະມີເປີເຊັນໜ້ອຍທີ່ວ່າຈະເກັ່ງເປັນອັດສະລິຍະ. ເດັກອອທິສຕິກມີອີກຄົນໜຶ່ງທີ່ລາວສາມາດອ່ານປຶ້ມສອງຫົວໃນເວລາດຽວກັນ. ປຶ້ມສອງຫົວ ອ່ານເບິ່ງຕາລະເລື່ອງ ຕາລະຫົວເນາະ ແລ້ວສາມາດຈື່ຈຳທຸກຢ່າງໃນການອ່ານໄດ້ 98 ເປີເຊັນເນາະ. ປຶ້ມທັງໝົດທີ່ລາວອ່ານຕະຫຼອດຊີວິດຂອງລາວ 10,000 ປາຍກວ່າເຫຼັ້ມເນາະ ແຕ່ວ່າລາວຫາກໍເສຍຊີວິດໃນປີ 2000 ໜ້າຈະ 2009 ນີ້ແຫຼະເນາະ. ແຕ່ວ່າລາວອ່ານເກັ່ງ ແລະ ຈື່ຈຳໄດ້ຂະໜາດນັ້ນນະ ແຕ່ວ່າເວລາທີ່ລາວເວົ້ານະ ຄືກັບຄົນຕິດອ່າງ ແຕ່ບອກວ່າໃຫ້ຂຽນຫຍັງອອກມາທີ່ວ່າສິ່ງທີ່ລາວອ່ານນະ ພິລຶກປານຈະກັອບປີ້ເນາະ. ໂຕສຸດທ້າຍ ບໍ່ແມ່ນໝາເດີ ແຕ່ວ່າລາວບອກໄວ້ວ່າ ກັດໄວ້ບໍ່ຍອມປ່ອຍ ເພາະວ່າບາງຄົນຕັ້ງໃຈຢາກເຮັດຫຍັງແລ້ວ ລົ້ມເລີກງ່າຍເກີນໄປ. ແມ່ນບໍ່? ເພາະວ່າເດັກນ້ອຍໃນເຈເນີເຣຊັນ Y ນີ້ນະ ຄວາມອົດທົນໜ້ອຍ. ຖ້າມີຫຍັງມາກະທົບຈິດໃຈປັບ ປ່ຽນເຮັດຄືນລະ. ຖ້າຫາກວ່າມີຄວາມຕັ້ງໃຈແທ້ ພວກນ້ອງຕ້ອງເຮັດໃຫ້ມັນສຸດ. ຢ່າງໜ້ອຍໆ ຖ້າວ່າມັນຜິດພາດ ສິ່ງທີ່ພວກນ້ອງໄດ້ຄືປະສົບການ. ບາງຄົນບອກວ່າ ປະສົບການບໍ່ໄດ້ມີຫຍັງສຳຄັນ. ປາດ ປະສົບການໂຄດສຳຄັນເນາະ. ແຕ່ແມ່ນໃຜທີ່ວ່າມີປະສົບການທີ່ບໍ່ດີແລ້ວ ແຕ່ຍັງຢຽບບ່ອນເກົ່າຫັ້ນນະ ອັນນັ້ນແຫຼະເຂົາເອີ້ນວ່າບັບເຟີ. ຕໍ່ໄປເນາະ ມີແຕ່ເຮົາຊິເຊີນພົບກັບກຸ່ມອາສາສະໝັກຈາກ ພວທ ເຊິ່ງວ່າເປັນກຸ່ມສິລະປິນທີ່ພວກນ້ອງອາດຈະບໍ່ເຄີຍພົບຢູ່ໃສມາກ່ອນ ແຕ່ວ່າລູກຄໍນ້ຳສຽງບໍ່ທຳມະດາເນາະ. ຂໍມອບເວທີຕໍ່ໄປນີ້ເນາະ ໃຫ້ກັບກຸ່ມອາສາສະໝັກ. ເນາະ ກໍຂໍສະບາຍດີທຸກທ່ານເນາະ. ມີສຽງເຫົ່າສຽງຫອນໜ້ອຍໜຶ່ງເນາະ ໃກ້ວັນສິນ ແຕ່ກໍບໍ່ເປັນຫຍັງເນາະ. ຫຼັງຈາກທີ່ຟັງການບັນຍາຍມາເນາະ ກໍອາດຈະເຫງົານອນໜ້ອຍໜຶ່ງເນາະ ອາດຈະມາສ້າງບັນຍາກາດໃຫ້ທຸກຄົນເຊົາເຫງົານອນເນາະ ຫຼືວ່າຊິເຫງົານອນຕື່ມກໍບໍ່ຮູ້ຄືກັນ. What would I do without your smile now? Don't need a new beginning. Got my hair spinning, no winning. I can't pin you down. What's going on in that beautiful mind? All your magical mystery light. And I'm so dizzy, don't know what hit me, but I'll be alright. My head under water, but I'm feeling fine. And you're crazy and I'm out of my mind. 'Cause all of me love all of you. Love your can stand on your edges, all your perfect imperfect. Give your all to me, I give my all to you. You're my end and my beginning, even when I lose the wind. 'Cause I give you all of me, and you give me all of you. Oh, how many times do I have to tell you? Even when you cry, you're beautiful too. My world is bringing you down and around, but I worry not. You're my downfall, you're my muse, my worst distraction, my reason blue. The world is bringing you, bringing in my hate for you. My head under water, but I'm being fine. And you're crazy and I'm out of my mind. 'Cause all of me love all of you. Love your curves and all your edges, all your perfect imperfect. Give your all to me, I give my all to you. You're my end and my beginning, even when I lose the wind. 'Cause I give you all of me, and you give me all of you. Oh, give me all of you. Cards on the table, we both know we have. Cards on the table, we have. 'Cause all of me love all of you. Love your curves and all your edges, all your perfect imperfect. Give your all to me, I give my all to you. You're my end and my beginning, even when I lose the wind. 'Cause I give you all of me, and you give me all of you. Oh. ຈະມາຈັດແບບຄືນໆ ຄືນໆ ແດ່ເນາະ ຈັກໜ້ອຍຊິຫຼັບຕາກັນ. Everything's all good in the summer air. Just put me high on the clouds and be safe. Look into the sun, you see me and you. 'Cause now you have the perfect blue. I'm so long in a little wanna make go long. I just want you to see you're the only one for me. I'm so long in a little wanna make go long. I just want you to see you're the only one for me. Sunny, I believe the music of money. I'm thinking you holiday, you're sipping your lemonade. Sunny, I believe the music of money. I'm thinking you holiday, you're sipping your lemonade. can see me and you, 'cause now you're under the taboo. I'm so long and I don't wanna go long. I just want you to see you're the only one for me. I'm so long and I don't wanna go long. I just want you to see you're the only one for me. Sunny, haven't been missing nobody. I'm thinking you holiday, sipping your lemonade. Sunny, haven't been missing nobody. I'm thinking you holiday, sipping your lemonade. Sunny, haven't been missing nobody. I'm thinking you holiday, sipping your lemonade. Sunny, haven't been missing nobody. I'm thinking you holiday, sipping your lemonade. Sunny, nobody, holiday, sipping your lemonade. Sunny, nobody, holiday, sipping your lemonade. ເອົາ ເປັນໃດ ມ່ວນບໍ່ລະ? ສະບາຍດີເນາະ. ພວກເຮົາເປັນຕົວແທນຈາກກຸ່ມອາສາສະໝັກເນາະ ວິທະຍາອາສາ. ຊື່ອ້າຍຊື່ຈອນເນາະ. ຈອນ ຈອນກໍໄດ້ ບໍ່ວົນຫຼາຍ. ເອົາ ເພງຕໍ່ໄປນີ້ ຫວັງວ່າທຸກຄົນຈະຮ້ອງກັນໄດ້ເນາະ. ມ.5 ນ້ອງໆທຸກຄົນໜ້າຈະຮ້ອງກັນໄດ້ເດີ. ຄົນນີ້ທີ່ຜ່ານໜ້າໂຮງຮຽນ ມ.ປາຍເກົ່າ ມັນກໍຄິດເຖິງເລື່ອງຂອງເຮົາຂຶ້ນມາ. ເຖິງເລື່ອງມັນແສນນານ ຜ່ານກາລະເວລາ ແຕ່ຄິດຂຶ້ນມາເມື່ອໃດແລ້ວໃຈຍິ້ມ. ຢູ່ທີ່ຫ້ອງ 52 ຫຼຽວມອງເຂົ້າໄປເຫັນພາບເກົ່າ ພາບທີ່ສອງເຮົາເຄີຍນັ່ງຮຽນ. ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂຽນ ຂຽນຂ້າງຝາຫ້ອງຮຽນ ຂຽນວ່າ I love you. ຄິດເຖິງຊີວິດ ມ.5 ຄິດເຖິງຄົນຮັກຕອນ ມ.5 ຄິດເຖິງວັນເວລາເກົ່າເຫຼົ່ານັ້ນ. ຢາກກັບໄປຢູ່ ມ.5 ຢາກກັບໄປເປັນເດັກ ມ.5 ກັບໄປຮຽນວິຊາພາສາໄທ. ພໍກັບມາເຖິງບ້ານ ລອງຄົ້ນພາບຖ່າຍເມື່ອວັນວານ ເຫັນພາບສອງເຮົານັ່ງກັບເພື່ອນຝູງ ທຸກຄົນຍິ້ມແຍ້ມແຈ່ມໃສ ຈຳວັນນັ້ນງານປີໃໝ່ ທຸກຄົນນັ້ນຮ່ວມໃຈອອກເງິນຈັດງານ. ຢູ່ທີ່ຫ້ອງ 52 ຫຼຽວມອງເຂົ້າໄປເຫັນພາບເກົ່າ ພາບທີ່ສອງເຮົາເຄີ ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂີດຂຽນຂ້າງຝາຫ້ອງຮຽນ ຂຽນວ່າ I love you ຄິດເຖິງຊີວິດ ມ.5 ຄິດເຖິງຄົນຮັກຕອນ ມ.5 ຄິດເຖິງວັນເວລາເກົ່າເຫຼົ່ານັ້ນ ຢາກກັບໄປຢູ່ ມ.5 ຢາກກັບໄປເປັນເດັກ ມ.5 ກັບໄປຮຽນວິຊາພາສາໄທ. ຂໍ້ຕໍ່ໄປຮ້ອງໃຫ້ເຮົາໃສ່ກັນເດີ. ຄິດເຖິງຊີວິດ ມ.5 ຄິດເຖິງຄົນຮັກຕອນ ມ.5 ຄິດເຖິງວັນເວລາເກົ່າເຫຼົ່ານັ້ນ ຢາກກັບໄປຢູ່ ມ.5 ຢາກກັບໄປເປັນເດັກ ມ.5 ກັບໄປຮຽນວິຊາພາສາໄທ ກັບໄປຮຽນວິຊາພາສາໄທ. ເອົາເນາະ ເຊີນໄອ້ບ່າວເທດຄົນຫຼໍ່. ເອົາລະ ແຟນຄລັບແມນຢູເລີຍ ໃຈຫຼາຍເດີ. ຊິມາຮ້ອງບົດເພງເພງໜຶ່ງໃຫ້ຟັງເນາະ. ເພງນີ້ອາດຈະບໍ່ມີໃຜເຄີຍໄດ້ຍິນເນາະ ເພາະວ່າເປັນເພງທີ່ແຕ່ງຂຶ້ນມາໃໝ່ເນາະ ແຕ່ວ່າກະມາຟັງກັນວ່າມັນຊິເປັນແນວໃດເນາະ ເພາະວ່າທຸກຄົນກະກຳລັງຊິກ້າວຂາມາຮຽນຢູ່ທີ່ມະຫາວິທະຍາໄລແຫ່ງຊາດແລ້ວເນາະ. ຂຶ້ນລົດເມມາຮອດວຽງຈັນ ບໍ່ຄິດບໍ່ຝັນວ່າຈະໄດ້ຮຽນ ມ.2 ພີ່ໆນ້ອງໆກະດີໃຈລະເນາະ ອີ່ພໍ່ອີ່ແມ່ກະພູມໃຈລະເນາະ ສົ່ງຮຽນ ມ.2 ປານຂາຍຄວາຍຄວາຍຮຽນ ນຸ່ງສິ້ນສີດຳ ເສື້ອຂາວມີປາຍ ກະມັດເນັກໄທ ຈຶ່ງໄດ້ເຂົ້າຫ້ອງຮຽນ ພາສາອັງກິດພໍຮູ້ອ່ານຮູ້ຂຽນ ພາສາອັງກິດພໍຮູ້ອ່ານຮູ້ຂຽນ I love ວຽງຈຽງ ກະຂ້ອຍຮັກວຽງຈັນ ສ່ວນໂຕເດຊັນກະແອນຢູ ແອນຢູ ອີ່ພໍ່ເອີຍ ອີ່ແມ່ເອີຍ ລູກຢາກຊ່ວຍຊື້ເຄື່ອງໃໝ່ໃຫ້ແດ່ດູ ເນາະພໍ່ເນາະ ເນາະແມ່ເນາະ ລົດໃໝ່ເນາະ ໄປຂຽນບົດກັບໝູ່ ທັງໂທລະສັບກະແລັບທັອບສຸດຫຼູ ອີ່ແມ່ກະໄດ້ຢາກຂັດໃຈລູກດູ ຢາກມີຄວາມຮູ້ ຊື້ໃຫ້ແດ່ ຊື້ໃຫ້ແດ່ ຕື່ນແຕ່ເຊົ້າກິນເຂົ້າກັບນົມໝີ່ ຄັນເບິ່ງດີໆກະໜ້າຮັກໜ້າເອັນດູ ຄົວຜັກບົ້ງກະສຸດຮິດສຸດຫຼູ ແຕ່ຄັນກິນຫຼາຍກະເກງໃຈໝູ່ຄູ່ ແມ່ນໃຜຢາກຮູ້ກະລອງໄປຢູ່ ມ.2 ແມ່ນໃຜຢາກຮູ້ກະລອງໄປຢູ່ ມ.2. ອີ່ພໍ່ເອີຍ ອີ່ແມ່ເອີຍ ລູກຢາກຊ່ວຍຊື້ເຄື່ອງໃໝ່ໃຫ້ແດ່ດູ ເນາະພໍ່ເນາະ ເນາະແມ່ເນາະ ລົດໃໝ່ເນາະ ໄປຂຽນບົດກັບໝູ່ ທັງໂທລະສັບກະແລັບທັອບສຸດຫຼູ ອີ່ແມ່ກະໄດ້ຢາກຂັດໃຈລູກ ຄວາມຮູ້ ຊື້ໃຫ້ແດ່ ຊື້ໃຫ້ແດ່. ຕື່ນແຕ່ເຊົ້າກິນເຂົ້າກັບຕົ້ມໝີ່ ຄັນເບິ່ງດີໆກໍໜ້າຮັກໜ້າເອັນດູ ຄົວຜັກບົ້ງກໍສຸດຮິດສຸດຫຼູ ແຕ່ຄັນກິນຫຼາຍກໍເກງໃຈໝູ່ຄູ່ ແມ່ນໃຜຢາກຮູ້ກໍລອງໄປຢູ່ ມ.ສ. ແມ່ນໃຜຢາກຮູ້ກໍລອງໄປຢູ່ ມ.ສ. ກໍຄືຊິຮູ້ ເຈົ້າໃຜນັ້ນຢູ່ຫໍພັກ. ຂໍຂອບໃຈຫຼາຍໆເນາະ. ຂໍເພງສາວໄຊທານີເດ້. ນີ້ແຫຼະ ມ່ວນບໍ່? ມ່ວນ. ມື້ໜ້າຊິໄດ້ຈັດຄອນເສີດໃຫ້ຕ່າງຫາກ. ງານດີໆ ການບັນຍາຍມື້ນີ້ ເຮົາຕ້ອງຂໍຂອບໃຈຄະນະວິທະຍາສາດທຳມະຊາດເນາະ 108 ຈັອບ ແລ້ວກະຮ້ານ ADS Bookshop ແລ້ວກະພ້ອມນີ້ ເຄື່ອງໃຊ້ໄຟຟ້າທີ່ໃຫ້ການສະໜັບສະໜູນໃນການບັນຍາຍໃນມື້ນີ້ເນາະ. ສະນັ້ນ ຫວັງວ່າໂອກາດຕໍ່ໆໄປ ເຮົາຊິມີການບັນຍາຍດີໆນີ້ ຖ້າວ່າມີສະປອນເຊີໃຈດີແບບຊີ້ເປັນປະຈຳເນາະ. ບັດນີ້ເຮົາຊິມາຕໍ່ເຄິ່ງຫຼັງ ຫວັງວ່າຄືຊິບໍ່ຫຼັບກັນກ່ອນເນາະ. ຍັງບໍ່ຫຼັບຕິ? ມີສຽງສະທ້ອນ ມີສຽງສະທ້ອນ. ກ່ອນຊິໄປຊ່ວງທີສອງ ອາຈານຂໍຖາມກ່ອນວ່າ ພວກນ້ອງມີຄວາມຮູ້ ຫຼືວ່າຄວາມຮູ້ກ່ຽວກັບການທີ່ຈະມາເສັງເຂົ້າມະຫາວິທະຍາໄລແຫ່ງຊາດ ພວກນ້ອງໄດ້ສຶກສາຂໍ້ມູນເພິ່ນບໍ່? ຍັງ. ໂອ້ ຫຼາຍຄົນບໍ່ ຄຳຕອບນີ້ ຫຼາຍຄົນ. ມາເຮັດຫຍັງ? ມາຊື້ໃບຄຳຮ້ອງ. ເຂົາເຈົ້າມານຳກໍມາເດີ. ມີວ່າເປັນຈັ່ງຊີ້? ມີເນາະ. ທີ່ຈິງພວກເຮົາ ຕາມປົກກະຕິແລ້ວ ເວລາທີ່ເຮົາຈະເສັງເຂົ້າສະຖາບັນການສຶກສາໃດໜຶ່ງ ພວກເຮົາຕ້ອງໄປຊອກຫາເນາະ ຊອກຫາກ່ອນວ່າຂໍ້ມູນຂອງບ່ອນທີ່ເຮົາຕ້ອງໄປສຶກສາຮຽນ ມັນມີຫຍັງແດ່. ບາງຄົນຕັດສິນໃຈມາແຕ່ບ້ານເລີຍວ່າ ໄປແລ້ວຊິຊື້ຄຳຮ້ອງໄປກອກວ່າຊິຮຽນອັກສອນສາດ ຊິຮຽນສິລະສາດ ຮຽນວິທະຍາສາດ ແຕ່ບໍ່ໄດ້ເປີດໃຈເບິ່ງສາຂາອື່ນເລີຍ. ເປັນແບບຊັ້ນນະ ສ່ຳກັບວ່າເປັນການປິດປະຕູໂອກາດຂອງຕົວເອງ. ບໍ່ຕ່າງຫຍັງກັນກັບພວກນ້ອງໄປກິນເຂົ້າປຽກຮ້ານຂ້າງໂຮງຮຽນພວກນ້ອງ. ຮຽນຕັ້ງແຕ່ ມ.1 ຈົນຮອດ ມ.5 ຈົນຮອດ ມ.7 ໄປແຕ່ຮ້ານດຽວ. ບັດມື້ຊິຈົບ ເຂົາໝູ່ຊວນໄປອີກຮ້ານໜຶ່ງໃກ້ໆກັນນັ້ນແຫຼະ ແຕ່ຮ້ານນັ້ນ ອູ້ ມັນຄືມາແຊບແທ້ ເສຍໃຈ. 6-7 ປີຜ່ານມາທີ່ຮຽນຢູ່ມັດທະຍົມ ເປັນຫຍັງເຮົາຕ້ອງໄປຮ້ານນັ້ນຮ້ານດຽວ? ສະນັ້ນ ຖ້າມີໂອກາດລອງຫຼາຍໆຢ່າງ ພວກນ້ອງຈົ່ງລອງເປີດໂອກາດ ແລ້ວພວກນ້ອງຊິເລືອກໄດ້ວ່າສິ່ງທີ່ດີທີ່ສຸດຂອງພວກນ້ອງນັ້ນແມ່ນອີ່ຫຍັງ. ໄປຊື້ເຄື່ອງຄືກັນ ແມ່ນບໍ່? ພວກນ້ອງໄປຊື້ຮ້ານໃດ ມັກໄປຊື້ຮ້ານນັ້ນ ປານວ່າເກງໃຈເຮັດສັນຍາຫົວໃຈກັບແມ່ຄ້າ ໄປຊື້ຮ້ານໃດກໍຊື້ແຕ່ຮ້ານນັ້ນ ບໍ່ຍອມໄປຊື້ຮ້ານອື່ນ ບໍ່ແມ່ນຕິເນາະ? ພວກນ້ອງຮູ້ບໍ່ວ່າຄະນະວິຊາຕ່າງໆໃນມະຫາວິທະຍາໄລແຫ່ງຊາດມີທັງໝົດຈັກຄະນະ? ລືມຖາມໄປລະ ລືມຖາມ 13 ເນາະ. ອັນນີ້ບໍ່ແມ່ນບອກເລກເດີນີ້ເດີ ແຕ່ວ່າມັນເປັນຄະນະວິຊາຢູ່ໃນມະຫາວິທະຍາໄລແຫ່ງຊາດ. ຄະນະໃໝ່ຂອງມະຫາວິທະຍາໄລແຫ່ງຊາດແມ່ນຄະນະຫຍັງ? ຄະນະໃໝ່ ໂອ້ ຊື່ຄະນະໃໝ່ ປາດ ຢ່າຊິໄປຕອບໄປຊີ້ໃນບົດເສັງເນາະ. ຄະນະວິທະຍາສາດການກິລາ ແລະ ກາຍະກຳເນາະ. ຕໍ່ໄປນີ້ພວກນ້ອງຊິມີໂອກາດນະ ຖ້າວ່າໃຜທີ່ເກັ່ງກິລາ ມີພອນສະຫວັນທາງດ້ານກິລາ ແລ້ວຢາກໄປຮຽນສາຍກິລາໂດຍສະເພາະເນາະ ເຮົາກໍສາມາດຮຽນໄດ້. ແຕ່ມະຫາວິທະຍາໄລແຫ່ງຊາດເຮົາແບ່ງອອກເປັນທັງໝົດຫ້າວິທະຍາເຂດ. ພາສາອັງກິດເອີ້ນວ່າແຄມປັສ. ຢູ່ໃນນີ້ ຕອນນີ້ເຮົາຢູ່ໃນວິທະຍາເຂດຫຍັງນີ້? ດົງໂດກ ເປັນວິທະຍາເຂດຫຼັກ. ມີທັງໝົດຈັກຄະນະວິຊາ? ຈັກຄະນະວິຊາ? ນັກສຶກສາເອງຍັງຕອບໃຫ້ມັນຖືກກ່ອນເນາະ. ມີຈັກຄະນະວິຊາ? ມີເກົ້າເນາະ ເມື່ອກີ້ລັກເຫັນສະໄລ. ສະແດງວ່າສາຍຕາມີແວວເດ້ເນາະ. ມີທັງໝົດເກົ້າຄະນະວິຊາເນາະ. ຄະນະວິຊາທີ່ອາຈານສອນເອງ ຄະນະວິທະຍາສາດທຳມະຊາດ. ຈານຢູ່ພາກວິຊາວິທະຍາສາດຄອມພິວເຕີ ສອນເລື່ອງເວັບໂປຣແກຣມມິງເນາະ ສາດຕະຣາຈານ. ຄະນະວິຊາ ມີຄະນະວິທະຍາສາດທຳມະຊາດ ພວກນີ້ນີ້ຈະມີຫ້າພາກວິຊາດ້ວຍກັນ ວິທະຍາສາດຄອມພິວເຕີ ຄະນິດສາດ ຟີຊິກ ຊີວະ ເຄມີເນາະ. ແຕ່ຄະນະວິຊາອື່ນ ພວກນ້ອງເຄີຍເຂົ້າເວັບໄຊຂອງ ມຊ ບໍ່? ເຄີຍບໍ່? ໂດຍເນາະ ມັນຈະມີລາຍລະອຽດຢູ່ຫັ້ນ ສາຂາທີ່ໃນລະດັບປະລິນຍາຕີທີ່ສາມາດເສັງເຂົ້າໄດ້ ແລະ ສາມາດເລືອກຕິດເອົາເວລາກອກຄອມ ມີທັງໝົດຈັກສາຂາ? ເຄີຍໄປເບິ່ງ ແຕ່ບໍ່ໄດ້ນັບ ມີທັງໝົດ 99 ສາຂາ. ໂອ້ ບໍ່ແມ່ນໜ້ອຍ ມັນມີໃຫ້ເລືອກຫຼາຍໆ. ເຊິ່ງກ່ອນຊິເລືອກຫຍັງ ພິຈາລະນາດີໆ ວ່າມັນແມ່ນສິ່ງທີ່ເຮົາຢາກໄດ້ຫຼືບໍ່ເນາະ. ແລະ ສາຂາອື່ນ ວິທະຍາສາດສັງຄົມ ມີພວກທ່ອງທ່ຽວ ມີການເມືອງ ມີຫຍັງຕ່າງໆ ສຶກສາສາດ ແມ່ນໃຜໃຝ່ຝັນຢາກເປັນຄູເນາະ ແມ່ນເອົາຢູ່ນີ້ແຫຼະເນາະ. ຄະນະອັກສອນສາດ ພວກບັນດາພາສາສາດຕ່າງໆ ຢູ່ໃນຫັ້ນ ສິ່ງທີ່ມາແຮງກໍຄືສື່ສານມວນຊົນ ແມ່ນໃຜຢາກເປັນພິທີກອນ ຫຼືຢາກເປັນກ່ຽວກັບການສາຍບັນເທີງນີ້ ໄປຄະນະອັກສອນສາດ. ແລ້ວກໍຄະນະສະຖາປັດຕະຍະກຳສາດ ພວກອອກແບບເນາະ ອາຄິເຕັກຕ່າງໆ. ຄະນະວິທະຍາສາດສິ່ງແວດລ້ອມ ກ່ຽວກັບປົກປັກຮັກສາສິ່ງແວດລ້ອມ ວາງແຜນ ເພື່ອການຈັດການກ່ຽວກັບສິ່ງແວດລ້ອມ ເປັນໄປຄະນະເພິ່ນເນາະ. ແລ້ວກໍຄະນະວິທະຍາສາດປ່າໄມ້ ຈັດສັນແຫຼ່ງນ້ຳ ຈັດສັນປ່າໄມ້ ມີຮອດທ່ອງທ່ຽວເຊີງອະນຸລັກເດ້ ຂອງຄະນະສາຂາວິທະຍາສາດປ່າໄມ້. ສະນັ້ນແມ່ນໃຜກ່ຽວກັບການທ່ອງທ່ຽວເຊີງອະນຸລັກ ກໍສາມາດໄປຮຽນຢູ່ເພິ່ນໄດ້. ສະນັ້ນບໍ່ແມ່ນວ່າ ຄືວ່າຈົບປ່າໄມ້ແລ້ວຊິໄປເລື່ອງກ່ຽວກັບປ່າໄມ້ຢ່າງດຽວກໍບໍ່ແມ່ນ. ສະນັ້ນອ່ານເບິ່ງສາຂາທີ່ເພິ່ນເປີດສອນ ແລ້ວກໍຢູ່ໃນຄະນະປ່າໄມ້ກໍມີຮອດປະລິນຍາເອກແລ້ວ ຜ່ານໄປ ຈົບ ແລ້ວກໍໄປຕໍ່ປະລິນຍາໂທ ປະລິນຍາເອກ ຂອງເພິ່ນກໍມີ. ຕໍ່ມາແມ່ນຄະນະເສດຖະສາດ ແລະ ບໍລິຫານທຸລະກິດ ເປັນຄະນະທີ່ທຸກປີສະຖິຕິອັນດັບໜຶ່ງ ຄົນທີ່ຢາກເຂົ້າຄະນະເສດຖະສາດຫຼາຍກວ່າໝູ່ເນາະ ການແຂ່ງຂັນກໍສູງເນາະ. ແລ້ວກໍຄະນະສຸດທ້າຍເປັນຄະນະວິທະຍາສາດການກິລາ ແລະ ການແຂ່ງຂັນ. ຄະນະນີ້ເປັນຄະນະໃໝ່ເນາະ ແຕ່ວ່າຖ້າແມ່ນໃຜທີ່ວ່າຕ້ອງການຈະຮຽນ ຕ້ອງເຊັກສະພາບຮ່າງກາຍຂອງຕົວເອງນີ້ເນາະ ເພາະວ່າມັນຈະມີການລົງຕົວຈິງຫຼາຍ. ຄັນໃຜຢ້ານແດດກໍຕ້ອງໄປຮຽນສາຂານີ້ ເພາະວ່າພວກທ່ານຈະໄດ້ປະເຊີນໜ້າກັບແດດເນາະ. ຕົວຕໍ່ມາ ອັນນີ້ຮູ້ຈັກຢູ່ເນາະ ປວສ ເອີ້ນຊື່ສັ້ນໆ ຫຼືວ່າຄະນະວິສະວະກຳສາດ ຢູ່ສົບປະຫຼວງພຸ້ນເນາະ ເປັນຄະນະໃຫຍ່ອີກຄະນະໜຶ່ງ ມີພວກກົນຈັກ ມີຄົມມະນາຄົມ ມີໄຟຟ້າ ມີເອເລັກໂຕຣນິກ ແລ້ວກະມີໄອທີພຸ້ນພ້ອມເນາະ ຄັນໃຜຢາກໄປຮຽນ. ຕົວຕໍ່ມາແມ່ນວິທະຍາເຂດດອນນົກຄຸ້ງ ຄນລ ຫຼືວ່າຄະນະນິຕິສາດ ລັດຖະສາດ ແມ່ນໃຜທີ່ວ່າຢາກຮຽນກ່ຽວກັບການພົວພັນຕ່າງປະເທດ ກໍມີຢູ່ພຸ້ນ ເປັນນັກກົດໝາຍເນາະ ໄປຮຽນຢູ່ພຸ້ນ. ແລ້ວວິທະຍາເຂດຕໍ່ມາແມ່ນວິທະຍາເຂດນາບົງ ແມ່ນໃຜມັກໃນການປູກຝັງລ້ຽງສັດເນາະ ແລ້ວກະເລື່ອງພວກສັບພະສາດຕ່າງໆ ກໍຈະມີພຸ້ນ. ແລ້ວກະວິທະຍາເຂດສຸດທ້າຍ ວິທະຍາເຂດຕາດທອງ ຫຼືວ່າຊົນລະປະທານເນາະ ເຂົາຈະຮຽກຊົນລະປະທານ ແຕ່ວ່າຊື່ຄະນະນັ້ນແມ່ນຄະນະຊັບພະຍາກອນນ້ຳ ການບໍລິຫານຈັດການນ້ຳ ເຮັດຈັ່ງໃດໃຫ້ໄດ້ປະໂຫຍດສູງສຸດ. ອັນນັ້ນກໍຮູ້ຄ່າວໆໄປແລ້ວ ສະເພາະໃນມະຫາວິທະຍາໄລແຫ່ງຊາດເດ້ເນາະ ແຕ່ວ່າມະຫາວິທະຍາໄລທີ່ເປັນຂອງລັດ ທີ່ເປັນມະຫາວິທະຍາໄລ ຍັງມີຢູ່ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ. ຖ້າວ່າພວກນ້ອງມີໂອກາດຢາກລອງຫຼາຍບ່ອນກໍລອງໄປເບິ່ງເນາະ ເພາະວ່າເພິ່ນກໍແຈ້ງການມາແລ້ວວ່າແຕ່ລະມະຫາວິທະຍາໄລເສັງບໍ່ຕ່າງກັນເນາະ. ແລ້ວກໍນອກຈາກນັ້ນກໍຍັງມີວິທະຍາໄລ ມີໂຮງຮຽນວິຊາຊີບອີກ. ຖ້າວ່າບໍ່ມັກຢູ່ໃນໂຕນີ້ ກໍສາມາດເລືອກໄປຮຽນຢູ່ບ່ອນອື່ນໄດ້ ແຕ່ບົນພື້ນຖານຄວາມມັກ ຄວາມຮັກ ແລະ ສິ່ງທີ່ເຮົາຕ້ອງການຢາກຈະເປັນໃນອະນາຄົດແທ້ໆເນາະ. ມາເບິ່ງວ່າວິທີການເລືອກຄະນະບັດນີ້ນະ ເຮົາຈະເບິ່ງຫຍັງແດ່? ເປັນຫຍັງເຮົາຈະຕ້ອງໄດ້ເລືອກວ່າ ເຮີ້ຍ ຂ້ອຍຕ້ອງຮຽນອັນນີ້ເດີ ຄະນະນີ້ເດີ? ອັນທຳອິດເລີຍ ເບິ່ງຈາກສະຕິປັນຍາຂອງເຮົາກ່ອນເນາະ. ຢາກຮຽນຄະນະວິທະຍາສາດນີ້ນະ ຢາກຮຽນຄອມພິວເຕີນະ ແຕ່ວ່າຄະນິດສາດບໍ່ໄດ້ເລີຍ. ໃຜບອກວ່າຮຽນຄອມພິວເຕີແລ້ວບໍ່ ໃຜຢາກຮຽນຄອມພິວເຕີແລ້ວບໍ່ມີຄະນິດສາດນີ້ ເປັນໄປບໍ່ໄດ້. ວິຊາທຳອິດທີ່ພວກນ້ອງຈະຜ່ານໄດ້ ຈະຕ້ອງແມ່ນຄະນິດສາດ ແມ່ນບໍ່? ພາະວ່າການຮຽນໂປຣແກຣມອາຈານສອນເອງເນາະ ຕ້ອງບົນພື້ນຖານຫຼັກການຂອງຄະນິດສາດເນາະ. ແລ້ວຫຼັງຈາກນັ້ນບອກວ່າ ໂອ້ຍ ຮຽນຄອມພິວເຕີ ມັນກໍຕ້ອງໄດ້ໄປອອກແບບກຣາຟິກ ມີຄືກັນເປັນວິຊາໜຶ່ງ ແຕ່ວ່າບົນພື້ນຖານວິທະຍາສາດຄອມພິວເຕີ ມັນມີບົນພື້ນຖານການຄິດໄລ່ເນາະ ມັນຕ້ອງຮູ້ກົນໄກຂອງການຄິດໄລ່. ແລະ ນອກຈາກນັ້ນ ມາເບິ່ງວ່າຄວາມຮູ້ຄວາມສາມາດ ຄວາມຮູ້ຄວາມສາມາດຈັ່ງໃດ? ພວກນ້ອງເຄີຍມີໃຜທີ່ວ່າມີພີ່ນ້ອງຮຽນຢູ່ສະຖາປັດບໍ່? ມີບໍ່? ບໍ່ວ່າ ໜ້ອຍວ່ານີ້ນະ ບໍ່ມີເລີຍ. ນັກຮຽນສະຖາປັດຈະຕ່າງໝູ່ໜຶ່ງ ຄືຕ້ອງມີພອນສະຫວັນໃນການແຕ້ມເປັນຕຳແໜ່ງ. ເພາະວ່າອາຈານເຄີຍໄປນັ່ງ ໄປຍ່າງກາຍນັກສຶກສາສະຖາປັດນັ່ງລຽນກັນ ແຕ້ມຕຶກຢູ່ກົງກັນຂ້າມກັບຕຶກອາຈານ ຫ້າຄົນລຽນຢູ່ນີ້ ແຕ້ມຄືກັນ ປານເອົາຈາກກັອບປີ້ໃຫ້ເຂົາເຈົ້າຄົນລະອັນ. ເພາະວ່າຫຍັງ? ເຂົາເຈົ້າຮຽນແລ້ວສັດສ່ວນຂອງສິ່ງທີ່ເຂົາເຈົ້າຈະເຮັດນີ້ ມັນແຕ້ມຄືກັນເປະເລີຍ. ຕໍ່ມາ ເຂົາເຈົ້າຕ້ອງມີສະມາທິ ແລະ ຄວາມອົດທົນໃນການເຮັດວຽກ ເພາະພວກນີ້ຈະເຮັດວຽກຕອນຄືນ. ຜູ້ອື່ນນອນເບິດ ພວກນີ້ແຕ້ມແບບ. ມີບໍ່ໝູ່ຢູ່ໃນຫໍພັກເປັນຈັ່ງຊັ້ນບໍ່? ເຫັນເນາະ. ຕໍ່ມາແມ່ນ ໂອ້ ອັນນີ້ເກືອບບໍ່ເຫັນເນາະ ຕ້ອງມີຄວາມມັກ. ຖ້າບໍ່ມີຄວາມມັກແລ້ວ ເຮັດຫຍັງກໍບໍ່ຜ່ານ. ບອກວ່າ ຖ້າຮູ້ສຶກວ່າ ໂອ້ຍ ມື້ນີ້ຕ້ອງຕື່ນໄປໂຮງຮຽນອີກລະ ປານໃດມັນຊິເລີກວະ? ສິ່ງນັ້ນບໍ່ແມ່ນວິຊາທີ່ພວກນ້ອງມັກລະ ແຕ່ຮຽນລະ ວ້າ ເວລາຄືໝົດໄວແທ້. ອັນນັ້ນແຫຼະແມ່ນສິ່ງທີ່ເໝາະ. ລອງເບິ່ງ ສຳຫຼວດເບິ່ງຕົວເອງດູວ່າ ສິ່ງທີ່ພວກນ້ອງຮຽນມາຕັ້ງແຕ່ ມ.1 ຈົນຮອດ ມ.7 ມັນມີວິຊາໃດແດ່ທີ່ວ່າ ຮຽນແລ້ວບໍ່ຮູ້ສຶກວ່າຄອງຄອຍເວລາ? ບາງຄົນນ້ອງບໍ່ມີເລີຍ. ຊີວິດຂອງນ້ອງມີຄວາມສຸກທີ່ສຸດໃນຕອນທີ່ນ້ອງຮຽນ. ໄປ ເຮົາຊິຮຽນຕໍ່ດີບໍ່ນີ້ເນາະ? ລອງເບິ່ງ ຢ່າງໜ້ອຍມັນຕ້ອງມີອັນໃດອັນໜຶ່ງ. ບາດນີ້ຄວາມຖະໜັດເດ ບາດນີ້ ຄວາມຖະໜັດ ຄວາມຖະໜັດຂອງເຮົາ ບາງຄົນເວົ້າບໍ່ເກັ່ງ, ບາງຄົນມັກທີ່ຈະກັບການໂຕ້ວາທີ, ບາງຄົນມັກຄິດໄລ່, ບາງຄົນມັກເປັນຄົນກວດສອບຜູ້ອື່ນ. ມີບໍ່ ຄົນກວດສອບຜູ້ອື່ນ? ໄປເປັນນັກບັນຊີໂລດ ຫຼືວ່າເປັນກົດໝາຍກໍໄດ້. ເພາະຫຍັງ? ເວລາໃຫ້ຈັບຜິດຄົນອື່ນນະ ເກັ່ງໂຄດໆ ຕີໄດ້ເນາະ. ຕຸ້ຍນະ ມັນເປັນຈັ່ງໃດ? ໜຶ່ງ ສອງ ມັນບໍ່ເປັນຈັ່ງຊັ້ນເລີຍ. ບອກວ່າໃຫ້ເວົ້າອັນຈຸດດີນະ ຊອກຫາບໍ່ໄດ້ເນາະ. ເພາະຫຍັງ? ຈຸດພິເສດຂອງຄົນ ທຳມະຊາດມັນຢູ່ແລ້ວ ທີ່ຊອກຫາຈຸດບໍ່ດີຂອງຄົນອື່ນເກັ່ງ. ບາງຄົນຮູ້ຈັກຜູ້ອື່ນໝົດທຸກຢ່າງ ແຕ່ບໍ່ຮູ້ຕົວເອງ. ຕີຜູ້ອື່ນຕີໄດ້ ເອົາແທ້ວ່າ ບາດມາຖາມວ່າ ໂຕເຈົ້າເອງມີຈຸດອ່ອນ ເພີເຟັກ. ມີບໍ່ຄົນເປັນຈັ່ງຊັ້ນ? ມີ ໝູ່ນ້ອງນີ້ແຫຼະ. ຈະສະເຫຍໄປທາງຂ້າງໃນເວລາເວົ້າເນາະ. ແລ້ວເລື່ອງສຸຂະພາບພ້ອມເນາະ ເຮົາມາເບິ່ງເລື່ອງສຸຂະພາບ ເພາະວ່າຄືຄະນະວິທະຍາສາດການກິລາ ຄືອາຈານເວົ້າ ເຂົາເຈົ້າຕ້ອງໄດ້ລົງຕົວຈິງຕະຫຼອດ. ຖ້າເຮົາມີບັນຫາສຸຂະພາບ ກໍບໍ່ຈຳເປັນຕ້ອງໄປເລືອກສາຂາວິຊານັ້ນ ຫຼືວ່າຖ້າວ່າບາງສາຂາວິຊາທີ່ຈະຕ້ອງໄດ້ໄປຢູ່ໃກ້ເຄື່ອງຈັກເນາະ ຫຼືຈະຕ້ອງໄດ້ລົງພາກສະໜາມ ຈະຕ້ອງໄດ້ອາໄສການຍ່າງບໍ່ ອີ່ຫຍັງຕ່າງໆ ຕ້ອງໄດ້ໃຊ້ເຫື່ອແຮງຫຼາຍ ເຮົາຕ້ອງໄດ້ເບິ່ງພິຈາລະນາວ່າເຮົາຊິເໝາະກັບມັນບໍ່. ບາງຄົນກໍມັກແຕ່ວ່າ ວຽກທີ່ເປັນຮູທີນ ຕື່ນເຊົ້າມາຕ້ອງເຮັດນີ້ ພໍຕອນແລງມາແລ້ວກໍປິດວຽກຂອງຕົວເອງ ມາຫາຄົນ ແລ້ວກໍກັບບ້ານ. ບາງຄົນກໍມີຄວາມສຸກອັນນັ້ນ ແຕ່ບາງຄົນບໍ່ເລີຍ ຄ້າຍໆກັບວ່າຢາກມັກອິດສະຫຼະ. ສິ່ງໃດທີ່ວ່າຂໍໃຫ້ມອບວຽກໃຫ້ຂ້ອຍ ຂ້ອຍເຮັດໃຫ້ມັນໄດ້ຕາມເວລາພໍ ແຕ່ວ່າເຈົ້າຢ່າຊິມາບັງຄັບວ່າເຈົ້າຕ້ອງເຮັດຕັ້ງແຕ່ 5 ໂມງ 8 ໂມງຈົນຮອດ 5 ໂມງ. ແຕ່ຂ້ອຍເຊື່ອໝັ້ນວ່າຂ້ອຍເຮັດໄດ້ ເຮັດໃຫ້ເຈົ້າ. ບາງຄົນມັກຈັ່ງຊັ້ນແມ່ນບໍ່? ເນາະ ບໍ່ຈຳເປັນຈະຕ້ອງໄປການຕອນ 8 ໂມງກໍໄດ້ ບາງທີມາ 10 ໂມງກໍໄດ້ ແຕ່ວຽກທີ່ເຈົ້າມອບໃຫ້ຂ້ອຍເຮັດແລ້ວ ເຮັດຕາມເວລາອີກ. ສະນັ້ນເລືອກດີໆ ເພາະວ່າສາຂາທີ່ພວກນ້ອງຮຽນຈົບ ມັນຈະສາມາດບອກໄດ້ວ່າອະນາຄົດພວກນ້ອງຢາກເປັນຫຍັງ ແລ້ວມັນສາມາດເອົາໄປຕໍ່ໄດ້. ສະນັ້ນພວກນ້ອງຕ້ອງເບິ່ງຫ້າຢ່າງນີ້ກ່ອນເປັນພື້ນຖານ ກ່ອນທີ່ຈະເລືອກຄະນະວິຊາຮຽນ. ຖ້າຫາກວ່າ ເອີຍ ເຮົານີ້ແລ່ນຮອບດຽວມັນກໍຫອບແລ້ວ ຢ່າສູ່ໄປເລີຍຄະນະວິທະຍາສາດການກິລາເນາະ ເພາະມັນຊິຕົກຕັ້ງແຕ່ບໍ່ທັນເສັງພາກຮຽນໜຶ່ງ. ສິ່ງທີ່ພວກນ້ອງກຽມທີ່ຈະສອບເສັງ ຕ້ອງຮູ້ແນ່ໆ ກ່ອນທີ່ຊິສອບເສັງ ມີຢູ່ສີ່ຢ່າງ. ຫຼາຍໆຄົນບອກວ່າ ຄຳຮ້ອງໃຫ້ຜູ້ອື່ນມາຊື້ໃຫ້. ນີ້ແຫຼະ ຮອດມື້ເສັງແລ້ວ ຊອກຫາຫ້ອງຮຽນກັບຫ້ອງເສັງກໍບໍ່ເຫັນ. ບາງປີມັນມີຫຼາຍສູນແມ່ນບໍ່? ສູນສອບເສັງແຮງຍາກ. ບາດສຸດທ້າຍ ເຂົາເຈົ້າເສັງໄປແລ້ວເປັນຊົ່ວໂມງ ຫຼືວ່າເຄິ່ງຊົ່ວໂມງ ແລ້ວຕົວເອງຈຶ່ງເຂົ້າໄປຊອກຫາຫ້ອງສອບເສັງໄດ້. ມີບໍ່? ມີເດ້ ຜ່ານມາມີ. ແລະ ມີນັກຮຽນອາຈານຂຽນລົງເຟສບຸກອີກອັນໜຶ່ງ ຊື່ຫຍັງເນາະ ແອດມິນຂອງອັນນັ້ນເນາະ ຂອງອັນນັ້ນ ອີ່ຫຍັງເກາະ ແອດມິນຂອງວິດີໂອຂອງເຮົານະ ໂຕລິນຫວາ? ໂຕລິນ ແອດມິນຂອງໂຕລິນ ເພິ່ນບອກວ່າ ເພິ່ນຄິດວ່າຕົວເອງເປັນບ້ານນອກເນາະ ມາເສັງເນາະ ໝູ່ກໍມານຳກັນ ມາເສັງນຳກັນ ແລ້ວໝໍນັ້ນຢາກເສັງ ຢາກຮຽນອັນນ່າ ເສດຖະສາດ ແລ້ວມາເສັງນຳກັນ ແລ້ວມື້ທຳອິດກໍເສັງຄະນິດສາດ ແຕ່ວ່າມື້ທີສອງ ລາວບໍ່ເຫັນ ແລ້ວມື້ທີສາມ ຕອນທີສາມ ເຫັນກັບມາ ເຮີ້ຍ ໂຕຄືບໍ່ເສັງວິຊາຕໍ່ໄປ? ໂອ້ຍ ນ້ອງຄິດວ່າເສັງ ຮຽນເສດຖະສາດເສັງແຕ່ເລກແລ້ວກໍແລ້ວ. ໝໍນັ້ນຄິດວ່າ ເຮົາບ້ານນອກ ຂອງມັນຢູ່ຫຼັງເຂົາ. ສະນັ້ນພວກເຮົາຕ້ອງເຂົ້າໃຈກົດເກນ ແລະກໍລະບຽບຂອງການສອບເສັງມັນຄັກແນ່. ບໍ່ແມ່ນມາເສັງວິຊາດຽວແລ້ວແລ້ວເດ້ເນາະ. ເຮົາຊິເສັງໃນສາຍວິຊານີ້ ເຮົາຕ້ອງເສັງວິຊາຫຍັງແດ່? ຕ້ອງເບິ່ງໃຫ້ຄັກ ແລ້ວຈຳເປັນທີ່ຕ້ອງມີອີ່ຫຍັງແດ່ທີ່ເຮົາຕ້ອງໄດ້ຮູ້. ແຕ່ສົມມຸດເຫັນວ່າເສັງຄະນິດສາດ ເມືອເນາະ ແລ້ວກໍຖ້າເບິ່ງເພິ່ນເສັງຈ້າງໃຫ້ ກໍບໍ່ມີຊື່ຂອງນ້ອງດອກ. ແຕ່ວ່າເສັງວິຊາດຽວ ແລ້ວນ້ອງມີຊື່ຕິດ ມຊ ໂອ້ ອາຈານບອກວ່ານ້ອງເທວະດາແທ້ໆເນາະ. ຮູ້ຈັກແນວຂໍ້ສອບ. ແນວຂໍ້ສອບແມ່ນຈັ່ງໃດ? ແມ່ນວິທີການຂອງບົດເສັງແຕ່ລະປີ ເຂົາເຈົ້າເສັງແນວໃດ ອອກມາສະໄຕໃດເນາະ. ເພາະວ່າລະດັບເດັກ ມ.6 ມ.7 ແຕ່ລະປີສ່ວນໃຫຍ່ຈະມີບັນຫາ ຍ້ອນວ່າຫຼາຍໆໂຮງຮຽນມາດຕະຖານການສອນບໍ່ຄືກັນ. ເຊິ່ງວ່າເປັນບັນຫາໃຫ້ບາງໂຮງຮຽນທີ່ບໍ່ເປັນໂຮງຮຽນໃຫຍ່ເນາະ. ສະໄໝອາຈານກັບຄືນໄປ 20 ປີກ່ອນ ວິຊາສັງຄະນິດ ໂຮງຮຽນອາຈານ ໂຮງຮຽນສາທິດໄດ້ຮຽນ, ແຕ່ວ່າຖາມໝູ່ທີ່ວ່າມາຈາກຕ່າງແຂວງ ເຂົາບໍ່ໄດ້ຮຽນບາດນີ້ນະ. ຄັນເພິ່ນຊິອອກບົດເສັງແບບສັງຄະນິດ ບາງບ່ອນກໍຈຳເປັນຕ້ອງໄດ້ມາຮຽນຝຶກອົບຮົມໄລຍະສັ້ນ ແມ່ນບໍ່ເນາະ? ສະນັ້ນ ຖ້າພວກນ້ອງມີໂອກາດນະ ພວກນ້ອງຮຽນນຳເພິ່ນໂລດ. ເພາະຫຍັງ? ເພາະເຂົາເຈົ້າຈະທ້ອນໂຮມບັນດາຂໍ້ສອບເກົ່າມາສອນພວກນ້ອງ. ດີກວ່າພວກນ້ອງບໍ່ຮູ້ແນວທາງເລີຍເດ້ເນາະ. ອັນນີ້ບໍ່ໄດ້ຄ່າໂຄສະນາຫຍັງໃຫ້ເຂົາເຈົ້າດອກ, ແຕ່ວ່າບອກໃຫ້ຮູ້ນະວ່າ ເຮົາຕ້ອງຮູ້ວ່າແນວທາງຂອງການຊິສອບເສັງເປັນຈັ່ງໃດ. ຖ້າຫາກວ່າພວກນ້ອງເຊື່ອໝັ້ນວ່າພວກນ້ອງສາມາດແກ້ໄດ້, ພວກນ້ອງສາມາດໄປດາວໂຫຼດໄດ້. ດຽວນີ້ເຟສບຸກເປີດເຜີຍແຜ່ມັນໄດ້ຫຼາຍບໍ່ ແນວຂໍ້ສອບເກົ່າເນາະ. ແລະ ວິຊາໃດທີ່ຈະສອບເສັງ ເບິ່ງເດ້. ສົມມຸດວ່າເຮົາຈະເສັງ A ແລ້ວໄປເບິ່ງວິຊາຂອງ B ຫຼື C ໄວ້ເດ້. ໂອ້ຍ ອັນຕະລາຍ. ຕ້ອງຮູ້ຄັກແນ່ເດ້ວ່າເຮົາຊິເສັງສາຍໃດ ແລະ ວິຊາທີ່ຈະເສັງມີອີ່ຫຍັງແດ່ ແລ້ວລະດັບຂອງແຕ່ລະສາຍມັນຕ່າງກັນອີກ ແມ່ນບໍ່ເນາະ? ລະດັບຄວາມຍາກງ່າຍ. ສະນັ້ນ ເຮົາເບິ່ງເນາະ ເບິ່ງແລ້ວ ຂໍ້ສອບເຫຼົ່ານັ້ນລອງມາແກ້ເນາະ. ໂຕຕໍ່ມາ ຮູ້ຈັກຕາລາງການສອບເສັງ. ຕາລາງການສອບເສັງ ໄຄດອກ ໄລຍະນີ້ເສັງມື້ດຽວແລ້ວແມ່ນບໍ່ເນາະ? ຜ່ານມາປີກາຍປີກ່ອນນີ້ມີການສະຫຼັບກັນອີກໃດ໋. ມີຕອນແລງຂອງອັນນັ້ນສາຂາໜຶ່ງ, ຕອນບ່າຍຂອງສາຂາໜຶ່ງ, ແລ້ວມື້ນີ້ຂອງສາຂາໜຶ່ງ, ມື້ຕໍ່ໄປຂອງສາຂາໜຶ່ງ. ແຕ່ອັນຕະລາຍຄືບາງຄົນເສັງຫຼາຍບ່ອນ ມັນຊິຫຼົງມື້ ໄປຟາດເຮົາຊິປະດວກ ມາຢູ່ພີ້ເນາະ ມີສາຂາໜຶ່ງ ໂອ້ ຕາຍ. ຕ້ອງວາງແຜນໃຫ້ດີໆເນາະ ແລ້ວກໍຮູ້ຈັກເງື່ອນໄຂຂອງການສອບເສັງ. ເສັງແລ້ວ ກ່ອນຊິມາລົງທະບຽນ ຖ້າເສັງໄດ້ ພວກນ້ອງຕ້ອງມີເວລາມາລົງທະບຽນ ເວລາເສັງແລ້ວ ມີເງິນຫວາ? ພວກນ້ອງຢ່າລືມໃບເຂົ້າຫ້ອງເສັງ ແມ່ນບໍ່? ສະນັ້ນ ບັນດາເງື່ອນໄຂຕ່າງໆທີ່ເພິ່ນວາງໄວ້ ພວກນ້ອງຕ້ອງຮູ້ເນາະ. ນອກຈາກໃບເຂົ້າຫ້ອງເສັງ ແນ່ນອນວ່າຕ້ອງມີເງິນຄ່າລົງທະບຽນເນາະ ແລະ ອື່ນໆອີກ ຖ້າມັນມີຢູ່ໃນເງື່ອນໄຂໃໝ່. ບາດນີ້ມາເບິ່ງວ່າໄລຍະ 1 ອາທິດກ່ອນສອບເສັງ ພວກນ້ອງຕ້ອງກຽມຫຍັງແດ່? ເພາະວ່າຫຼາຍຄົນ ຫຼັງຈາກຈົບ ມ.7 ແລ້ວ ບໍ່ໄດ້ຈົບດອກ ຫຼັງຈາກເສັງແລ້ວຊະ ບາງຄົນນີ້ຊິບໍ່ຈົບກໍມີ ຫຼັງຈາກເສັງແລ້ວປັບ ສະບາຍລະ ຊອກທ່ຽວຫຼິ້ນເສີຍ ບໍ່ໄດ້ສົນໃຈຫຍັງ. ແຕ່ວ່າຂຸ້ນຂ້ຽວກັບມັນຕອນອາທິດສຸດທ້າຍ ຫຼືບາງຄົນມື້ຄືນສຸດທ້າຍກ່ອນຊິໄປເສັງຊ້ຳນະເນາະ. ແຕ່ວ່າພວກນ້ອງຕ້ອງໄດ້ກຽມໂຕເດ້ ຢ່າງໜ້ອຍໆເບິ່ງ ຕ້ອງວາງແຜນເບິ່ງບົດຮຽນ ພາຍໃນໜຶ່ງອາທິດນັ້ນ ພວກນ້ອງຕ້ອງຕັດກ່ຽວກັບເລື່ອງໂຊຊຽວເນັດເວີກໃຫ້ມັນໜ້ອຍທີ່ສຸດສ່ຳຈຳເປັນ ເພາະວ່າປັດໄຈໃໝ່ນີ້ບໍ່ສາມາດຫຼີກລ່ຽງໄດ້ເດ້ເນາະ. ໂຕຕໍ່ມາ ການພົບປະກັບໝູ່ຄູ່ ໜຶ່ງອາທິດນັ້ນ ຖ້າວ່າພວກນ້ອງໄປພົບປະສັງສັນ ມັນບໍ່ເປັນຜົນດີ ແຕ່ຖ້າວ່າໄປພົບປະເພື່ອແລກປ່ຽນບົດຮຽນ ໂອເຄເນາະ. ສະນັ້ນເບິ່ງດີໆ. ໂຕຕໍ່ມາແມ່ນກຽມຮ່າງກາຍໃຫ້ພ້ອມ ກິນອາຫານໃຫ້ເປັນປະໂຫຍດ ພັກຜ່ອນໃຫ້ພຽງພໍ. ຫຼາຍໆຄົນ ອາຈານບໍ່ຄິດບໍ່ຝັນວ່າ ຫົວເສືອຊິສະໜັບສະໜູນນັກສຶກສາລາວຂະໜາດນີ້. ຕັ້ງແຕ່ ມ.5 ຂຶ້ນໄປນະ ປາດໂທ້ ຮູ້ຈັກຕຳຈອກອະ ເພິ່ນນະຫົວຄັກ ສະອີກສະອ້ອຍ ມັນເປັນຄວາມຈິງ ແຕ່ວ່າມັນບໍ່ໄດ້ເປັນຜົນທີ່ດີເດ້ເນາະ. ສະນັ້ນ ກ່ອນທີ່ຈະກຽມເສັງ ຢ່າຊິເອົາສິ່ງມຶນເມົາເຂົ້າໃນຫົວ ເຂົ້າໃນທ້ອງຂອງຕົວເອງ ເພາະວ່າມັນຈະເປັນການທຳລາຍຄວາມຈື່ຈຳ ແລະກະຂາດສະຕິ ດີບໍ່ດີຊິບໍ່ຮອດມື້ເສັງຊ້ຳເນາະ. ແລ້ວອາຫານທີ່ເປັນປະໂຫຍດ ຢ່າງເຊັ່ນ ພວກນົມເນີຍ ຊີ້ນ ປາ ອາຫານໝາກໄມ້ ອັນນີ້ຕ້ອງບໍລິໂພກ. ເພື່ອຫຍັງ? ເພື່ອວ່າຮອດມື້ກິນເນາະ ຮອດມື້ເສັງ ຂໍໂທດ ຮອດມື້ເສັງ ຖ້າຫາກວ່າຮ່າງກາຍເຮົາພ້ອມ ບໍ່ເຈັບທ້ອງ ເຮົາຊິມີສະມາທິຫຼາຍໃນການຮຽນບົດເສັງ. ແຕ່ມື້ໃດມື້ນັ້ນລະ ປາດໂທ້ ຫ້ອງນ້ຳຖາມຫາຕະຫຼອດນີ້ ບໍ່ໄດ້ເນາະ ເພາະວ່າເຮົາຊິບໍ່ມີສະມາທິ. ແລະການພັກຜ່ອນເຊັ່ນດຽວກັນ ແມ່ນໃຜເປັນແຟນພັນແທ້ຂອງເຕະບານ ຊ່ວງນີ້ມັນກໍເຜົາໆໄປແລ້ວເນາະ. ເມື່ອກີ້ນີ້ຄອນເຟເດີເຣຊັນຄັບ ຮອດ 3 ໂມງ 4 ໂມງແລ້ວ ດຽວນີ້ກໍພັກຜ່ອນໄວ້ກ່ອນ. ຊ່ວງຊິເສັງຕ້ອງໄດ້ໃຫ້ມັນຫ່າງໆ ນອນຕັ້ງແຕ່ 10 ໂມງຊະ ຢ່າງບັກຊ້າສຸດເນາະ. ແຕ່ພວກນ້ອງຮູ້ບໍ່ວ່າ ການທີ່ພັກຜ່ອນບໍ່ພຽງພໍສົ່ງຜົນເສຍຫຍັງ? ຫຼາຍຢ່າງ. ໂອ້ ຖືກຕ້ອງເລີຍ ຂີ້ຄ້ານຕອບຂະໜາດ. ອັນທີໜຶ່ງ ເຮັດໃຫ້ເຮົາເສຍສະມາທິ ຫຼືວ່າສະມາທິສັ້ນ. ເວລາມາເບິ່ງຮຽນ ນ້ອງບໍ່ສາມາດຈື່ຈຳຫຍັງໄດ້ງ່າຍ. ອັນທີສອງ ມີໃບໜ້າທີ່ບໍ່ຈົບບໍ່ງາມເນາະ ໂຊມແດ່ ເຂົາເຈົ້າເອີ້ນເນາະ. ສະນັ້ນ ເວລາທີ່ມາມື້ມາເສັງ ໃຜກໍຢາກໃຫ້ເຫັນໝູ່ຄູ່ທີ່ວ່າເປັນໝູ່ຄູ່ໃໝ່ເດ້ເນາະ ເຫັນໜ້າຕາກັນກໍຢາກໃຫ້ເຫັນຕອນທີ່ເຮົາງາມທີ່ສຸດແຫຼະເນາະ. ສະນັ້ນພະຍາຍາມຈະສູ້ເອົາຕາເຫັນດາມາໂຊໝູ່. ຕົວທີສາມ ຝຶກເຮັດບົດເສັງໃຫ້ຫຼາຍທີ່ສຸດ ໃນພາຍໃນໜຶ່ງອາທິດ ວິຊາໃດທີ່ຈະເສັງນີ້ ຕ້ອງເນັ້ນຝຶກເບິ່ງວ່າເຮົາຊິແກ້ມັນໄດ້ຈັກຂໍ້. ແຕ່ຢ່າລືມວ່າຈັບເວລາອອກ ອີງຕາມບົດເສັງ. ຖ້າເຮົາລອງເຮັດແລ້ວ ສອງເທື່ອ ສາມເທື່ອ ສີ່ເທື່ອ ກໍຍັງບໍ່ທັນ, ເຮົາຕ້ອງຫາວິທີອື່ນອີກເນາະ ວ່າເຮັດຈັ່ງໃດເຮົາຈຶ່ງຊິສາມາດຕອບໄດ້ຫຼາຍທີ່ສຸດ. ໂຕສຸດທ້າຍ ກຽມອຸປະກອນເນາະ ຈັດກຽມເອກະສານ. ມື້ນັ້ນຕ້ອງມີຫຍັງ? ມື້ຊິເສັງ ຄ່ອຍໆ ບັດເຂົ້າຫ້ອງເສັງຢ່າລືມ ແຕ່ງໂຕຕ້ອງໃຫ້ມັນຖືກກັບລະບຽບຂອງນັກຮຽນ ແມ່ນບໍ່ເນາະ? ຖ້າໃສ່ເກີບແຕະມາ ຕ້ອງໄດ້ຊອກເອົາເງິນມາພ້ອມເດ້ ໄປຊອກຊື້ເກີບເນາະ ແລ້ວກໍບໍ່ໃຫ້ເຂົ້າຫ້ອງເສັງ. ແລ້ວກະຄວນເບິ່ງເນາະ ວ່າບ່ອນສອບເສັງຕົວຈິງຕ້ອງຮູ້ກ່ອນ. ບໍ່ແມ່ນວ່າຮອດມື້ມາແລ້ວຈຶ່ງຊິໄປຊອກ ຖ້າມັນສູນມັນຢູ່ໄກ ເຮັດຈັ່ງໃດ? ອັນຕະລາຍ. ສະນັ້ນ ຢ່າງໜ້ອຍໆ ໜຶ່ງອາທິດ ຖ້າເພິ່ນຕິດລາຍຊື່ປະມານສອງມື້ສາມມື້ ເຮົາຕ້ອງໄປຊອກເບິ່ງກ່ອນ ຢ່າສຸໃຫ້ຮອດມື້ແລ້ວຈຶ່ງໄປຊອກຫ້ອງເສັງ. ອັນນີ້ແມ່ນໜຶ່ງອາທິດເນາະ ແຕ່ມາເບິ່ງເທັກນິກໃນເວລາທີ່ເຮົາເສັງ. ການເສັງເຂົ້າ ມຊ ດຽວນີ້ເປັນຮູບແບບໃດ? ປາລະໄນ. ອັນນີ້ຄືເຈັດເທັກນິກໃນການເຮັດບົດເສັງປາລະໄນ. ເຫັນບໍ່? ບໍ່ເຫັນ. ໂອ້ ຂໍໂທດຫຼາຍໆ ເກືອບເຫັນຢູ່ນີ້ເນາະ. ຫຼັງ ຈະປ່ຽນສີດຳອະ ປ່ຽນໃຫ້ເນາະ ໜ້ອຍໜຶ່ງ ໜ້ອຍໜຶ່ງເດີ ຂໍໂທດເດີ. ຄິດວ່າຖ້າວ່າສົນໃຈຕົວນີ້ເນາະ ແລ້ວຫຼັງຈາກເລີກນີ້ ຖ້າໃຜສົນໃຈແທ້ໆ ອິນບັອກມາຫາອາຈານ ອາຈານຊິເອົາສະໄລໃຫ້ເນາະ. ອາຈານຢາກໃຫ້ຜູ້ທີ່ຕ້ອງການຢາກໄດ້ແທ້ໆ. ບາງຄົນໄດ້ຫຍັງມາງ່າຍໆ ໄດ້ມາຟຣີນະ ບໍ່ສົນໃຈ ແລ້ວກໍບໍ່ອ່ານເບິ່ງຄືນອີກ. ແຕ່ຜູ້ທີ່ຕ້ອງການແທ້ໆ ອາຈານຈະເອົາໃຫ້ ອິນບັອກມາ ອາຈານຊິສົ່ງໃຫ້. ອັນທີໜຶ່ງ ເມື່ອໄດ້ບົດເສັງມາ ພວກນ້ອງຕ້ອງຂຽນສິ່ງທີ່ຈຳເປັນທີ່ຈະໃຫ້ລະບຸຢູ່ຫັ້ນກ່ອນເນາະ. ແລ້ວຕ້ອງເຂົ້າໃຈເດ້ ຢູ່ຂ້າງຂອງການລົງທະບຽນເມື່ອກີ້ນີ້ ມັນມີວ່າຮູບແບບ ວິທີການຕອບ ວິທີການກອກຂໍ້ມູນຢູ່ໃນຟອມ ຕ້ອງເຂົ້າໃຈ ເພາະວ່າເຖິງຈະເຮັດບົດສອບເສັງໄດ້ເຕັມ 100 ແຕ່ກອກຟອມຜິດ ບໍ່ມີຊື່ຄືກັນ. ໂດຍສະເພາະການກອກລະຫັດຫັ້ນນະເນາະ ຕ້ອງໃຫ້ເຂົ້າໃຈລະອຽດ. ຄັນບໍ່ເຂົ້າໃຈລະຖາມເພິ່ນ ພະນັກງານຢູ່ຫັ້ນວ່າກອກແນວໃດ. ເພາະຖ້າຢູ່ໃນຄະນະວິທະຍາສາດທຳມະຊາດ ເວລາພວກນ້ອງເສັງ ພວກນ້ອງຊິເອົາຂໍ້ອ້າງບອກວ່າ ນ້ອງຍັງບໍ່ໄດ້ຂຽນຊື່ ພວກນ້ອງໃຊ້ກັບອາຈານບໍ່ໄດ້ເນາະ. ເພາະວ່າທຸກຄັ້ງທີ່ພວກນ້ອງຈະເຮັດບົດສອບເສັງ ທຸກເທື່ອຕ້ອງມີສະຕິວ່າຕ້ອງຂຽນຊື່ກ່ອນ. ແລະ ຢູ່ໃນນີ້ ບົດເສັງຂອງ ມຊ ແມ່ນຕ້ອງໄດ້ຝົນລະຫັດແມ່ນບໍ່ເນາະ? ຕ້ອງໄດ້ຝົນລະຫັດ ເບິ່ງລະຫັດຢູ່ໃນເຈ້ຍ ບັດເຂົ້າຫ້ອງເສັງກັບບົດເສັງ ຕ້ອງໃຫ້ມັນຖືກກັນ. ຖ້າຜິດ ອັດຕະຫິ ອັດຕະໂນ ນາໂຖ. ຕົວຕໍ່ມາ ຫຼັງຈາກທີ່ວ່າເຮົາເຫັນບົດເສັງແລ້ວ ເຮົາຕ້ອງຄຳນວນວ່າ ສົມມຸດວ່າມີ 20 ຂໍ້ ຂໍ້ຍາກມີທັງໝົດຈັກຂໍ້ ຂໍ້ງ່າຍມີທັງໝົດຈັກຂໍ້ ເຮົາຊິໃຊ້ເວລາໃນແຕ່ລະຂໍ້ເພື່ອເຮັດໃຫ້ມັນຈົບ ໃຊ້ຈັກນາທີ. ຖ້າວ່າພວກເຮົາຮູ້ແນວນັ້ນແລ້ວ ພວກເຮົາຈະຄິດໄລ່ໄດ້ວ່າ ໜຶ່ງຂໍ້ໃນຂໍ້ຍາກ ພວກເຮົາຊິໃຊ້ຈັກນາທີ ຂໍ້ງ່າຍຊິໃຊ້ຈັກນາທີ. ຖ້າພວກນ້ອງບໍ່ຄຳນວນຈັ່ງຊັ້ນ ພວກນ້ອງຈະເສຍເວລາກັບຂໍ້ຍາກດົນເກີນໄປ ແລ້ວພວກນ້ອງຊິເສຍໂອກາດໃນການເຮັດຂໍ້ອື່ນ. ຕົວຕໍ່ມາແມ່ນເຮັດຂໍ້ທີ່ໄດ້ກ່ອນເນາະ. ຫຼັງຈາກທີ່ເຮົາສັງເກດເບິ່ງແລ້ວເນາະ ເບິ່ງ ອ່ານເບິ່ງບັນດາຂໍ້ຕ່າງໆ ອ່ານໄວໆ ໄວໆ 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 ຄິດວ່າຂໍ້ໃດຊິໄດ້ແລ້ວ ໝາຍໄວ້ວ່າຂໍ້ໃດຊິໄດ້ແລ້ວ ຢ່າງນັ້ນ ອ່ານມັນຈົບປຸບ ກັບມາເຮັດຂໍ້ທີ່ເຮົາໝາຍໄວ້ວ່າເຮົາຊິເຮັດໄດ້ ໝາຍໄວ້ນັ້ນກ່ອນ. ແລະ ຫຼັງຈາກນັ້ນຈຶ່ງໄປເບິ່ງຂໍ້ສີ່. ມັນມີບາງຂໍ້ທີ່ວ່າເຮົາບໍ່ແນ່ໃຈ ປະໄວ້ຫັ້ນເນາະ. ຫຼັງຈາກທີ່ອ່ານໄປແລ້ວ ເຮັດຂໍ້ນີ້ໄດ້ແລ້ວ ບາດສຸດທ້າຍ ເຮົາ ຖ້າວ່າເຮົາມີຫຼາຍຊ້ອຍ ໂຕໃດທີ່ຄິດວ່າມັນມາເປັນຄຳຕອບທຳອິດ ທີ່ເຮົາຄິດວ່າມັນແມ່ນ ຕອນນັ້ນເປັນການສ່ຽງດວງ. ແຕ່ໃນທິດສະດີຂອງຈິດຕະວິທະຍາ ຂໍ້ທີ່ມາກ່ອນມັກມີໂອກາດຖືກສູງກວ່າເນາະ. ສະນັ້ນ ໝາຍເອົາຂໍ້ທີ່ວ່າຄິດວ່າມັນແມ່ນກ່ອນ. ແລະ ຕົວຕໍ່ມາເນາະ ຖ້າຂ້າມຂໍ້ໃດ ຢ່າລືມຕ້ອງເຮັດເຄື່ອງໝາຍໄວ້ທາງໜ້າ ທາງໜ້າຫຼືທາງຫຼັງກໍໄດ້ຂອງຂໍ້ສອບຕົງນັ້ນ, ແຕ່ສ່ວນໃຫຍ່ໝາຍໄວ້ທາງໜ້າ ມັນຈະເຫັນງ່າຍກວ່າ. ເພາະຫຍັງ? ເພາະບາງຄັ້ງເຮົາຊິພາດໂອກາດໃນການໝາຍຂໍ້ນັ້ນ. ຖ້າຂໍ້ໃດຍັງບໍ່ທັນໄດ້ເຮັດເນາະ ທີ່ເຮົາຂ້າມໄປ ຈຳເປັນວ່າສຸດທ້າຍຕ້ອງມາໝາຍ. ໂອກາດໜຶ່ງໃນສີ່ ຢ່າງໜ້ອຍໆ ເຮົາກໍສ່ຳກັບຊື້ເລກທີ່ມີສີ່ຕົວເລກທີ່ອອກ ແມ່ນບໍ່? ໂອກາດຊິຖືກ 0.25% 25% ຊັ້ນໄປເນາະ ດີກວ່າບໍ່ເຮັດຫຍັງເລີຍ. ສຳຄັນຄືວ່າທຸກໆຂໍ້ຕ້ອງມີຄຳຕອບ. ຢ່າສຸປ່ອຍໃຫ້ຂໍ້ໃດຂໍ້ໜຶ່ງວ່າງເປົ່າລ້າໆເນາະ. ຕົວຕໍ່ມາ ລະຫວ່າງເຮັດບົດສອບເສັງ ໃຫ້ອ່ານຄຳຖາມດີໆ ຢ່າປະໝາດ. ເພາະຫຍັງ? ຫຼາຍໆຄັ້ງນັກຮຽນບອກວ່າອາຈານລັອກຄຳຖາມ. ປ້າ ອາຈານເປັນນັກດົນຕີມາລັອກໄດ້ຍັງໄງ? ມັນບໍ່ແມ່ນ ບາງທີມັນຍ້ອນວ່າຄວາມເຂົ້າໃຈຜິດຕໍ່ຄຳຖາມຂອງເຮົາ. ຢ່າງເຊັ່ນວ່າ ນະຄອນຫຼວງມີເມືອງທີ່ເປັນໃຈກາງຈັກເມືອງ? ໂອ້ຍ ຫຼາຍຄົນເຫັນເກົ້າຕົວເມືອງໃສ່ເລີຍ ເກົ້າຢູ່ວ່າ ແຕ່ຕົວເມືອງທີ່ເປັນໃຈກາງຈັກເມືອງ? ເຮີ້ຍ ມີສີ່ຕົວເມືອງເນາະ ມີສີ່ຕົວເມືອງ. ສະນັ້ນແຫຼະ ອ່ານຄຳຖາມໃຫ້ເຂົ້າໃຈດີໆເນາະ ແລ້ວຈຶ່ງຕອບ. ເອົາ ຊັ້ນຊິຖືກຫຼອກວ່າຊັ້ນເດເນາະ. ຕົວສຸດທ້າຍ ກ່ອນອອກຫ້ອງສອບເສັງ ຕ້ອງອ່ານບົດເສັງຄືນ. ມີຫຼາຍຄົນບໍ່? ແລ້ວປັບຂໍ້ນີ້ຈັບກຽບໄປເລີຍ ບໍ່ໄດ້ສົນໃຈ. ມີບໍ່? ຖ້າວ່າມີຄວາມຕັ້ງໃຈຢາກເສັງ ເພື່ອຢາກໃຫ້ມັນໄດ້ແທ້ໆ ອາຈານເຊື່ອວ່າທຸກຄົນຫຼັງຈາກເຮັດແລ້ວອ່ານຄືນ ແມ່ນບໍ່? ນອກຈາກວ່າຜູ້ຍາມຫ້ອງເສັງມາຈໍ່ຢູ່ຂ້າງຫຼັງ ແລ້ວບໍ່ແລ້ວ ມັນຊິດຶງໄປແລ້ວເນາະ. ແຕ່ວ່າຖ້າເຮົາມີເວລາ ມັນບໍ່ເສຍຫາຍຫຍັງທີ່ພວກນ້ອງຈະຕ້ອງໄດ້ອ່ານຄືນ ອ່ານໃຫ້ມັນແນ່ໃຈວ່າຄຳຕອບທີ່ເຮົາຕອບໄປມັນຖືກ. ວ່າຂໍ້ທີ່ວ່າເຮົາຕອບບໍ່ໄດ້ແທ້ໆ ເຮົາກໍຕ້ອງໄດ້ສ່ຽງດວງຫັ້ນແຫຼະເນາະ, ແຕ່ວ່າຢ່າສຸໃຫ້ມັນມີຂໍ້ໃດເປົ່າວ່າງ. ຖ້າວ່າປ່ອຍໃຫ້ເປົ່າວ່າງຢູ່ ເຮົາຈະເສຍໂອກາດເນາະ. ຮູ້ບໍ່ໃຜ? ໂອ້ ຕູ້ນີ້ຫຼາຍຄົນຮູ້ຈັກເນາະ. ການສູນເສຍຂອງລາວ ປະເທດອາເມລິກາ ລຸກທຸ່ງລົງເຄິ່ງເສົາ. ເປັນຈັ່ງໃດ? ສະຕີບ ຈັອບ ເປັນຜູ້ທີ່ສ້າງນະວັດຕະກຳ ລວມເອົາກ້ອງຖ່າຍຮູບຈາກພິທີ ເອົາອັນນ່າ ຄອມພິວເຕີ ເອົາອີ່ຫຍັງຕໍ່ອີ່ຫຍັງມາລວມໄວ້ໃນໂທລະສັບໜ່ວຍດຽວ ແລະ ມີປຸ່ມກົດທີ່ໃຊ້ຢູ່ ມີແຕ່ປຸ່ມດຽວ ກາຍເປັນທັດສະກຣີນເນາະ. ເປັນຄົນທີ່ປ່ຽນແປງນະວັດຕະກຳຂອງໂລກນີ້ ເປັນຜູ້ສ້າງໄອແພັດ. ແຕ່ສິ່ງທີ່ອາຈານຢາກໃຫ້ເບິ່ງ ສະຕີບ ຈັອບ ລາວບອກວ່າ "If I try my best and fail, well, I have tried my best." ຄືກັນ ຖ້າມື້ໃດທີ່ພວກນ້ອງເສັງຈົບ ເສັງເຂົ້າ ມຊ ຫຼືວ່າເສັງເຂົ້າບ່ອນອື່ນ ແຕ່ພວກນ້ອງເສັງບໍ່ໄດ້ ແຕ່ຂໍໃຫ້ພະຍາຍາມເຕັມທີ່ ເຖິງວ່າມັນຈະບໍ່ສຳເລັດ ແຕ່ພວກນ້ອງໄດ້ພະຍາຍາມແລ້ວ ດີກວ່າພວກນ້ອງບໍ່ພະຍາຍາມເລີຍ ໂອກາດຂອງພວກນ້ອງກໍຈະເປັນສູນ. ຖ້າຫາກວ່າພວກນ້ອງບໍ່ລອງທີ່ຈະເຂົ້າມາເສັງ ພວກນ້ອງຊິມີໂອກາດບໍ່ທີ່ຈະໄດ້ຮຽນ ມຊ? ບໍ່ເລີຍແມ່ນບໍ່? ຖ້າຫາກວ່າເຮົາຜິດພາດໃນມື້ນີ້ 10 ເທື່ອ ແຕ່ເຮົາປະສົບຜົນສຳເລັດເທື່ອດຽວ ຄວາມສຳເລັດຕົວນັ້ນອາດຈະສ້າງໃຫ້ພວກນ້ອງກາຍເປັນວີລະບຸລຸດກໍເປັນໄດ້. ປະສົບຜົນສຳເລັດພຽງຢ່າງດຽວ ແຕ່ຊີວິດຂອງພວກນ້ອງຈະມີຄວາມສຸກຕະຫຼອດໄປກໍເປັນໄດ້. ສະນັ້ນ ຖ້າຫາກວ່າຍັງບໍ່ທັນໄດ້ລອງເຮັດອີ່ຫຍັງທີ່ຈົນສຸດຄວາມສາມາດແລ້ວ ນັບແຕ່ນີ້ຕໍ່ໄປ ພວກນ້ອງຈົ່ງຕັ້ງໃຈວ່າຊິເຮັດອັນໃດ ແລະ ຕັ້ງໃຈໃຫ້ມັນເຕັມທີ່ ແລະ ເຮັດກັບມັນ. ຂຶ້ນກັບພວກນ້ອງຊິເສັງເຂົ້າມະຫາວິທະຍາໄລ ພວກນ້ອງຕັ້ງໃຈແລ້ວຫຼືບໍ່ເນາະ? ແລະ ມາຮອດບ່ອນນີ້ ອາຈານມີເລື່ອງຢາກເລົ່າສູ່ຟັງອັນໜຶ່ງເນາະ ກ່ຽວກັບ ມັນເປັນນິທານທີ່ຫຼາຍຄົນອາດຈະເຄີຍໄດ້ຟັງເນາະ ແຕ່ຫຼາຍຄົນກໍອາດຈະບໍ່ໄດ້ຟັງ. ເຊິ່ງວ່າຫຼັງຈາກທີ່ເຮົາໄດ້ເຂົ້າມາຮຽນມະຫາວິທະຍາໄລແລ້ວ ແຕ່ວ່າຈົບໄປມີອາຊີບ ແຕ່ວ່າສຸດທ້າຍລືມຄົນຢູ່ໃນຄອບຄົວຂອງຕົວເອງ. ມີເລື່ອງເລົ່າຕົວໜຶ່ງຄືວ່າ ມີແມ່ເນາະ ທີ່ລູກຫາກໍຈົບໄປ ກໍຕັ້ງໃຈໃສ່ກັບວຽກກັບງານຫຼາຍເກີນໄປ. ແຕ່ລະມື້ແມ່ບອກວ່າ ແມ່ຢາກກິນເຂົ້າຫຼາມປີ້ງໄກ່ ຊ່ວງນີ້ກໍແມ່ນບຸນທາດຫຼວງແລ້ວ ໄປຊື້ໃຫ້ແມ່ແດ່. ແຕ່ລູກບອກວ່າ ເຮົາວຽກຫຼາຍນະ ມື້ໜ້າຍັງຊື້ໄດ້ບໍ່? ຜ່ານໄປຈົນວ່າບຸນທາດຫຼວງແລ້ວ ກໍຍັງບໍ່ໄດ້ກິນເຂົ້າຫຼາມປີ້ງໄກ່. ຈົນວ່າຫຼາຍປີຜ່ານໄປ ມື້ໜຶ່ງແມ່ເຂົ້າໂຮງໝໍ ແມ່ບໍ່ສາມາດທີ່ຈະກິນຫຍັງໄດ້ ນອນແຕ່ຢູ່ໃນໂຮງໝໍ. ລູກຜູ້ທີ່ວ່າຕັ້ງໃຈເຮັດວຽກເຮັດງານ ຫາເງິນຫາຄຳ ຄິດໄດ້ວ່າແມ່ບໍ່ມີກຳລັງໃຈ. ສິ່ງທີ່ແມ່ຢາກກິນຕອນນັ້ນທີ່ວ່າເຄີຍບອກເຮົາ ແຕ່ເຮົາບໍ່ໄດ້ໄປຊື້ໃຫ້ເພິ່ນ ແມ່ນເຂົ້າຫຼາມປີ້ງໄກ່. ແມ່ ແມ່ຢາກກິນເຂົ້າຫຼາມປີ້ງໄກ່ບໍ່? ແມ່ທີ່ວ່າໃສ່ອົກຊີຢູ່ແລ້ວ ບໍ່ຮູ້ວ່າ ຄັນວ່າມີຄວາມໝາຍຈັ່ງໃດທີ່ວ່າເຮົາໄດ້ກິນເຂົ້າຫຼາມປີ້ງໄກ່ຕອນຢູ່ໃນຫ້ອງ ICU. ຖ້າຫາກວ່າພວກເຮົາສາມາດເຮັດໄດ້ ເຮັດສິ່ງທີ່ດີ ສາມາດຕອບແທນບຸນຄຸນພໍ່ແມ່ໄດ້ ຖ້າເພິ່ນຕ້ອງການ ຖ້າເຮົາມີໂອກາດ ຈົ່ງເຮັດຕັ້ງແຕ່ມື້ນີ້ ຢ່າສູ່ໃຫ້ມື້ທີ່ເຮົາບໍ່ມີໂອກາດເຮົາຈຶ່ງເຮັດ. ບາງທີມັນຊິສວຍເກີນໄປ ຈົນວ່າມື້ທີ່ເຮົາຕ້ອງການຢາກໄປເຮັດ ແຕ່ເຮົາບໍ່ສາມາດເຮັດໄດ້. ສະນັ້ນ ເວລາທີ່ພວກນ້ອງຊິຈົບນີ້ ສິ່ງໃດທີ່ພວກນ້ອງສາມາດຊ່ວຍພໍ່ແມ່ໄດ້ ພວກນ້ອງຊ່ອຍ. ບໍ່ຈຳເປັນຕ້ອງວ່າເຮົາບໍ່ມີເວລາ ເຮົາຕ້ອງເຮັດອັນນັ້ນ ເຮົາຕ້ອງເຮັດອັນນີ້ກ່ອນເນາະ. ສະນັ້ນ ສິ່ງທີ່ພວກເຮົາມີຄວາມຕັ້ງໃຈແລ້ວ ເຮັດໃຫ້ມັນສຸດໆ ຢ່າສູ່ປ່ອຍໂອກາດນີ້ໃຫ້ເສຍໄປ. ໂຕນີ້ອາຈານມັກເຮັດ ນຳສະເໜີໃຫ້ນັກສຶກສາຮູ້. ເພາະຫຍັງ? ເພາະວ່າການສຶກສາບ້ານເຮົາ ພີລະມິດໂຕນີ້ຂ້ອນຂ້າງຈະປີ້ນລວມກັນ. ເພາະວ່າພີລະມິດໂຕນີ້ເປັນພີລະມິດແຫ່ງຄວາມຈື່ຈຳຂອງຄວາມຮູ້ເນາະ knowledge retention. ພວກນ້ອງຈະສັງເກດເຫັນວ່າ ຖ້າວ່າພວກນ້ອງມີໂອກາດໄດ້ຮຽນ ພວກນ້ອງມາຟັງອາຈານເວົ້າໂດຍບໍ່ມີການຈົດຈ່າຍ, ນັກຮຽນນັກສຶກສາຫຼາຍຄົນເປັນ. ບັດກັບເມືອ ມື້ໜ້າມາ ຖາມວ່າອາທິດແລ້ວຮຽນຫຍັງ? ບໍ່ຈື່. ສະນັ້ນ ຍ້ອນຫຍັງ? ຍ້ອນຄວາມຮູ້ມັນບໍ່ໄດ້ຢູ່ນຳເຮົາ, ມັນຢູ່ພຽງແຕ່ບໍ່ຮອດ 10% ເທົ່ານັ້ນ. ມານັ່ງຟັງແລ້ວວ່າ ຖ້າບໍ່ຕັ້ງໃຈເນາະ, ບາງຄົນທີ່ຕັ້ງໃຈຢູ່ ແຕ່ຈື່ແບບຜິວເຜີນ. ແຕ່ຖ້າພວກນ້ອງຈົດໄປ ມາອ່ານຄືນ, ພວກນ້ອງຈະມີຄວາມຈື່ຫຍັບຂຶ້ນມາໜ້ອຍໜຶ່ງ. ຫຼືພວກນ້ອງໄດ້ຮັບການຟັງເທບ ຟັງວິທະຍຸເນາະ, ມັນເປັນງຶກໆງັກໆ ຟັງເທົ່ານີ້ນະ ກາຍຫູບາດດຽວ, ມື້ໜ້າຍັງງຶກໆງັກໆນຳເຂົາໄດ້ເນາະ, ສົ່ງບໍ່ເກັ່ງນຳເຂົາໄດ້ເນາະ. ຫຼືຕົວຕໍ່ມາແມ່ນເບິ່ງການສາທິດເນາະ. ຖ້າເຫັນການສາທິດ ພວກເຮົາຈະຈື່ໄດ້ຫຼາຍເນາະ ວ່າຂັ້ນຕອນຕົວນີ້ເປັນຈັ່ງຊັ້ນຈັ່ງຊີ້, ວິທີປຸງແຕ່ງອາຫານມັນຕ້ອງໃສ່ອັນນັ້ນອັນນີ້. ມັນກໍຈື່ໄດ້. ຈະສັງເກດວ່າຢູ່ໃນຄອບຄົວເຮົາ ເຮົາຈະໃຊ້ການສາທິດຫຼາຍ ແມ່ນບໍ່? ບໍ່ມີຕິບໍ? ມື້ນີ້ເດີ ພໍ່ຊິເລັກເຈີໃຫ້ລູກຟັງເດີ, ມານັ່ງ, ບໍ່ມີຕິບໍ? ເນາະ ແມ່ຊິແຕ່ງກິນໃຫ້ຟັງນີ້, ລູກມານີ້ ຈົດ ກຽມຈົດທິດສະດີຂອງການເຮັດລາບມື້ນີ້ ມີຫຍັງແດ່? ບໍ່ມີຕິເນາະ. ໄປສາທິດແລ້ວກໍພາເຮັດ ແມ່ນບໍ່? ເພາະວ່າການສາທິດໃຫ້ເບິ່ງ ມັນຍັງບໍ່ພໍພີ້ໃດ໋. ໂຕ 75% ຂອງການຈື່ຈຳແມ່ນ practice doing ເຮັດລົງປະຕິບັດພ້ອມ ເຮັດໃຫ້ເຮົາຈື່ໄດ້ຫຼາຍ. ຖ້າວ່າມີແຕ່ສາທິດຊື່ໆ ເຫັນບໍ່? ມີແຕ່ 30%. ຖ້າໄປເບິ່ງຊື່ໆ ມື້ໜ້າບອກວ່າໃຫ້ເຮັດລາບສູດນີ້ ບໍ່ເປັນ ຄັນວ່າບໍ່ໄດ້ລົງມືເຮັດ. ແລ້ວກໍຕົວຕໍ່ມາແມ່ນ discussion ເຊິ່ງວ່າຕົວນີ້ຕ້ອງເປັນການສາມາດສົນທະນາ debate ໄດ້ເນາະ, ເປັນການໂຕ້ວາທີໄດ້. ຢ່າງເຊັ່ນວ່າ ຄຳຕອບຂອງຄະນິດສາດຂໍ້ນີ້ ເຮົາເຮັດວິທີນີ້ອອກຄືກັນ ຖືກກັບໂຕ, ແຕ່ເຮົາເຮັດອີກວິທີໜຶ່ງ ສັ້ນກວ່າໂຕລອງເຮັດວິທີນີ້ເນາະ. ຖ້າວ່າພວກນ້ອງສາມາດໂຕ້ຖຽງກັນໄດ້ຂະໜາດນັ້ນ ຄວາມຮູ້ຂອງນ້ອງຈະແໜ້ນໄປອີກລະດັບໜຶ່ງ. ເຊິ່ງວ່າຕັ້ງແຕ່ຂໍ້ທີ 50 ຮອດ 90 ນີ້ນະ ຕ່າງປະເທດເຂົາໃຊ້. ສະນັ້ນມັນບໍ່ມານັ່ງຮຽນຢູ່ໃນຫ້ອງຫຼາຍເກີນໄປ. ເຂົາຈະເອົາແຕ່ຫົວຂໍ້ໃຫ້ ແລ້ວມາສົນທະນາກັນສ່ວນໃຫຍ່. ແລ້ວຖາມວ່າຢູ່ໃນຫ້ອງແລັບ ວິຊາຊີວະ ວິຊາເຄມີ ເຂົາຈະມີການທົດລອງຕົວຈິງຫຼາຍກວ່າ. ອາຈານເຊີນໂລດພວກນ້ອງນີ້ ບາງຄົນທີ່ຈົບຟີຊິກ ຮຽນເຄມີມານີ້ ຕໍ່ລຽນຕໍ່ຂະໜານ ນ້ອງເບິ່ງ ບໍ່ຮູ້ ຢູ່ໃນກຽດຮູ້ຢູ່ ເວລາແຕ້ມມາ ແຕ່ມາເບິ່ງການຕໍ່ຕົວຈິງ ບໍ່ໄດ້ຮູ້ເລີຍ ແມ່ນບໍ່ເນາະ? ແຕ່ວ່າບາງໂຮງຮຽນທີ່ມັນມີຫ້ອງທົດລອງອາດຈະຮູ້ເນາະ ກໍບໍ່ປະຕິເສດໂຮງຮຽນໃຫຍ່ໆ ແຕ່ໂຮງຮຽນນ້ອຍໆແລ້ວ ໂຕສຸດທ້າຍທີ່ຈື່ໄດ້ດີ ແລະ ສາມາດຢູ່ນຳເຮົາຕະຫຼອດໄປ teach other ສອນຄົນອື່ນ. ຖ້າເມື່ອໃດທີ່ມີຄົນອື່ນມາຖາມສິ່ງທີ່ເຮົາຮູ້ ແລ້ວເຮົາບອກຄົນອື່ນໄປ ສິ່ງເຫຼົ່ານັ້ນເຮັດໃຫ້ເຮົາຈື່ໄດ້ຕະຫຼອດໄປ ເກືອບວ່າ 90% ຂຶ້ນເມືອ. ບໍ່ເຊື່ອໄປຖາມອາຈານ ຜູ້ໃດສອນຢູ່ເລື້ອຍໆ ຄວາມຮູ້ມັນຕິດໂຕຂອງເຮົາໄປເລື້ອຍໆ ແຕ່ວ່າປະໄວ້ດົນເຕີບຊິລືມຄືກັນ ແມ່ນບໍ່ເນາະ? ສະນັ້ນ ຖ້າຫາກເຮົາເປັນຄົນເກັ່ງ ຢ່າສູ່ຂີ້ຖີ່ຄວາມຮູ້. ເພາະວ່າຫຍັງ? ເພາະການບອກຄົນອື່ນຫຼາຍ ເຮົາກໍຊິຈື່ຫຼາຍ. ອັນນີ້ສາມາດເກັບໄປໃຊ້ເວລາທີ່ພວກນ້ອງຊິເປັນນັກສຶກສາໃນອະນາຄົດ ຫຼືວ່າພວກນ້ອງຊິໄປປະກອບອາຊີບໄປເຮັດຫຍັງກໍຕາມ. ຖ້າຜູ້ອື່ນມາຖາມຄວາມຮູ້ທີ່ ສິ່ງທີ່ເຮົາຮູ້ ເຮົາສອນຜູ້ອື່ນ ຄວາມຮູ້ກໍຈະຢູ່ນຳເຮົາຕະຫຼອດໄປເນາະ. ມາຮອດນີ້ກໍໃກ້ຊິໝົດແລ້ວເນາະ, ຢາກໄດ້ຍິນຄຳຖາມ ຫຼືວ່າສິ່ງທີ່ໜ້າສົນໃຈຈາກພວກນ້ອງ. ຖ້າໃຜມີຫຍັງສົງໄສ ຫຼືວ່າມີຫຍັງຢາກຈະແລກປ່ຽນ ກໍສາມາດຖາມໄດ້, ຖາມກ່ຽວກັບສິ່ງທີ່ອາຈານບັນຍາຍມາ. ຂໍເຊີນເນາະ. ເຊີນເລີຍເດ້ເນາະ. ໂດຍ ຢາກຖາມວ່າ ຄັນຊິຮຽນພາສາອັງກິດ ສົມມຸດວ່າບໍ່ມີພື້ນຖານຫັ້ນນະ ເຂົ້າໄປ ສົມມຸດວ່າຊິຕິດ ມຊ ແຕ່ວ່າເວລາເພິ່ນສອນ ເພິ່ນຊິສອນເລີ່ມຕົ້ນບໍ່ ຫຼືວ່າພື້ນຖານ? ໂອ້ ເປັນຄຳຖາມທີ່ດີຫຼາຍເນາະ. ທ່ານອາຈານ ຈານໃຫ້ໃຊ້ຄຳຖາມແບບງ່າຍໆ ຂອບໃຈສຳລັບຄຳຖາມ. ແຕ່ວ່າຫຼັກສູດຂອງລະດັບມະຫາວິທະຍາໄລ ອາຈານເຊື່ອວ່າຊິບໍ່ສະຕາດ ABC ດອກເນາະ ຊິບໍ່ສະຕາດແບບຊັ້ນ. ແຕ່ວ່າເນື້ອໃນຂອງຫຼັກສູດແທ້ໆ ອາຈານຄິດວ່າພວກນ້ອງຕ້ອງໄດ້ໄປເບິ່ງນຳອັກສອນສາດ. ແຕ່ເພາະວ່າພື້ນຖານຫຼັກສູດການສຶກສາແຫ່ງຊາດລະດັບມັດທະຍົມສຶກສາ ອາຈານວ່າພາສາອັງກິດຂອງປະເທດເຮົານີ້ແຂງເດ້ ແມ່ນບໍ່? ພວກນ້ອງເບິ່ງອັນນັ້ນ ບົດຂອງ ມ.5 ມ.6 ມ.7 ພາສາອັງກິດນີ້ ບາງຄະນະວິຊາ ຫຼື ບາງວິທະຍາໄລ ຫຼັກສູດພາສາອັງກິດຍັງບໍ່ແຂງພໍມັດທະຍົມ. ອາຈານເຫັນມາແລ້ວ ເພາະວ່າອາຈານກໍສອນ ອາຈານກໍເປັນຄູພາສາອັງກິດ ອາຈານສອນອັງກິດ English for Computing ພາສາອັງກິດສຳລັບການໃຊ້ຄອມພິວເຕີ ເຫັນບໍ່ລະ? ສະນັ້ນອາຈານເຊື່ອແນ່ວ່າມັນຈະບໍ່ເລີ່ມ ABC ບໍ່ເລີ່ມພື້ນຖານເອົາແທ້ເອົາວ່າ ແຕ່ມັນຈະແມ່ນລະດັບອີກລະດັບໜຶ່ງເນາະ ອາດຈະສູງກວ່າມັດທະຍົມຫັ້ນລະໄປ. ມີຄຳຖາມອື່ນບໍ່? ຢ່າສະປອຍໃຫ້ຕົວເອງລົງທຶນເນາະ ບອກແລ້ວ ຖ້າໄດ້ກຳໄລຕ້ອງຖາມ ບໍ່ເຂົ້າໃຈ ມີໂອກາດຈັ່ງໃດຕ້ອງຖາມ. ກໍຄືນັກສຶກສາມະຫາໄລ ເວລາຈົນບໍ່ພໍ ເວລາປ່ອຍໃຫ້ຖາມ. ເອົາໄມມານີ້ ດຽວໆ ຖາມໃໝ່ ເປັນຄູບາທີ່ໃຈຮ້ອນຫຼາຍເນາະ. ນິມົນເນາະ ບັດນີ້ເນາະ. ເຈົ້າ ສະບາຍດີນະຄັບ. ກະມັນຫຼັກໆ ກະມັນຈະບໍ່ໄດ້ກ່ຽວກັບໂຕສະໄລທີ່ອາຈານໂຊຂຶ້ນມາ ແຕ່ວ່າຢາກໄດ້ໄອເດຍຂອງອາຈານມາເສີມໃນທັກສະຂອງຕົວເອງຊີ້ນະ ກໍຄືວ່າ ກ່ອນທີ່ຈະຈົບມະຫາໄລ ແລ້ວກໍຈົບບັນດິດ ສິ່ງທີ່ເຮົາຄວນເຮັດໃນມະຫາໄລນີ້ ແລະ ກໍສິ່ງໃດທີ່ເຮົາຄວນໄດ້ຈາກເປັນຄີເວີດ ຫຼືວ່າສິ່ງທີ່ສຳຄັນທີ່ສຸດທີ່ເຮົາຄວນໄດ້ຈາກມະຫາໄລນີ້ ແມ່ນອີ່ຫຍັງ ຕາມທັດສະນະຂອງອາຈານ ປະມານນີ້. ໂອ້ ຂໍຂອບໃຈສຳລັບຄຳຖາມອີກແລ້ວເນາະ. ບໍ່ເປັນຫຍັງ. ແຕ່ວ່າອັນນັ້ນ ຖ້າຫາກມາງານບັນຍາຍອາທິດກ່ອນຂອງອາຈານນີ້ ແມ່ນເໝາະສົມທີ່ສຸດ ເພາະວ່າອາທິດແລ້ວນີ້ ສອງສາມອາທິດກ່ອນນີ້ ແມ່ນອາຈານບັນຍາຍໃນຫົວຂໍ້ ສິ່ງທີ່ນັກສຶກສາຄວນຮູ້ກ່ອນຮຽນຈົບມະຫາໄລ. ໂອ້ ສະແດງວ່າລືມ ອັນ ບໍ່ໄດ້ມາໃນການນັ້ນ ຂໍຖາມໂອກາດນີ້. ສະນັ້ນອາຈານກໍບໍ່ເປັນຫຍັງ ກໍຊິຕອບໃຫ້ເນາະ. ສິ່ງທີ່ວ່າຄວນຈະໄດ້ ເຮົາຕ້ອງຮູ້ກ່ອນວ່າເປົ້າໝາຍໃນຊີວິດຫຼັງຈາກຈົບການສຶກສາແມ່ນຫຍັງ ອັນທີໜຶ່ງເລີຍເນາະ. ແລະ ການທີ່ວ່າຮຽນຢູ່ໃນມະຫາວິທະຍາໄລ ຫຼື ຢູ່ໃນວິທະຍາໄລໃນສາຍອາຊີບ ສິ່ງທີ່ເຮົາສາມາດປະກອບອາຊີບຈາກສິ່ງທີ່ເຮົາຮຽນມາ ມັນມີອີ່ຫຍັງແດ່ ແລະ ປະສົບການໃນການລົງຝຶກງານເປັນສິ່ງສຳຄັນຫຼາຍ. ເພາະຫຍັງ? ມັນຈະບົ່ງບອກໄດ້ວ່າຕຳແໜ່ງໃດທີ່ພວກເຮົາຢາກຈະໄປເຮັດວຽກຕົວນັ້ນ. ເພາະຫຍັງ? ການລົງຝຶກງານຫຼາຍຄົນໄປ ຢ່າງເຊັ່ນ ວິທະຍາສາດຄອມພິວເຕີ ທີ່ເຂົາເຈົ້າຮຽນ ປົກກະຕິວິທະຍາສາດຄອມພິວເຕີຕ້ອງໄປຮຽນ ໄປຂຽນໂປຣແກຣມ ໄປພັດທະນາໂປຣແກຣມ ຫຼືວ່າເວັບໄຊ ຫຼືອີ່ຫຍັງຕ່າງໆ ທີ່ເອີ້ນວ່າເປັນລະດັບແອດວານຂອງຄອມພິວເຕີ. ແຕ່ເມື່ອໄປລົງຝຶກງານ ເຂົາໄປໃຫ້ຖືກຮັບໜ້າທີ່ພິມເອກະສານ ເຊິ່ງວ່າຜິດກັບວັດຖຸປະສົງ, ແຕ່ຄວາມໝາຍກໍຄືວ່າ ເມື່ອເຈົ້າໄດ້ມີໂອກາດໄດ້ໄປຢູ່ຕຳແໜ່ງນັ້ນ, ພວກນ້ອງຕ້ອງສາມາດ ຕ້ອງຊອກຮຽນຮູ້ຈາກໜ່ວຍງານ ຫຼື ອົງກອນນັ້ນໃຫ້ຫຼາຍຂຶ້ນ. ຢ່າງເຊັ່ນວ່າ ສອບຖາມຜູ້ທີ່ຢູ່ກ່ອນ, ຖ້າວ່າໄປຢູ່ພະແນກນີ້ ສິ່ງທີ່ເຂົາເຈົ້າຕ້ອງເຮັດມີຫຍັງແດ່ ແລ້ວນ້ອງສາມາດຊ່ວຍອີ່ຫຍັງເຂົາເຈົ້າໄດ້ແດ່? ຖ້າວ່າຢາກເຮັດວຽກຕົວນີ້ ມັນຕ້ອງໄດ້ຜ່ານກົນໄກອັນໃດ ເພື່ອຮຽນຮູ້ລະບົບວຽກ? ບາງຄົນມີໂອກາດໄດ້ໄປຢູ່ໃນທະນາຄານ ຊິຮູ້ໄດ້ວ່າ ຖ້າວ່າຢາກໄດ້ເງິນກູ້ຈາກທະນາຄານ ຕ້ອງມີຂັ້ນຕອນແນວໃດ? ເຮັດແນວໃດຈຶ່ງຊິໄດ້ງ່າຍ? ເຮັດຈັ່ງໃດຈຶ່ງຊິໄດ້ຍາກ? ຫຼື ມີໂອກາດດີໄດ້ໄປຢູ່ໃນດ່ານພາສີແຮງຄັກ ຊິຮູ້ວ່າຊ່ອງທາງໃນການ ອັນນ່າ ເອົາສິນຄ້ານຳເຂົ້າ, ສິນຄ້ານຳອອກ, ຂັ້ນຕອນການດຳເນີນເອກະສານມີຫຍັງແດ່? ເພາະສຳຄັນ ຫຼາຍໆຄົນທີ່ວ່າຈົບໄປຄິດຍາກຍ້ອນຫຍັງ? ຍ້ອນບໍ່ຮູ້ວິທີ ແລະ ຂັ້ນຕອນໃນການດຳເນີນວຽກ ແລະ ບັນຍາກາດໃນການເຮັດວຽກຂອງແຕ່ລະອົງກອນເປັນຈັ່ງໃດ? ບາງອົງກອນມິດປານປ່າຊ້າ, ແຕ່ບາງອົງກອນເຮຮາມ່ວນປານຢູ່ຄອນເສີດ. ແຕ່ບັນຍາກາດແບບໃດທີ່ພວກນ້ອງມັກ? ຖ້າຮູ້ແນວນັ້ນແລ້ວ, ຢາກໄປຢູ່ນຳປ່າຊ້າກໍໄປ ຫຼືຢາກໄປຢູ່ແບບເຮຮາ ແຕ່ພວກນ້ອງມີຄວາມສຸກ. ແຕ່ບາງຄົນກໍບອກວ່າ ໂອ້ ຂ້ອຍມັກໃນຖ້ຳ ຄືຄູບາ ຢາກໄປຢູ່ໃນວັດຊັ້ນ ໂອເຄ ບໍ່ເປັນອີ່ຫຍັງເນາະ. ເພາະວ່ານັກສຶກສາອາຈານເຄີຍມີເລີຍ ຈົບມາແລ້ວໄປບວດຢູ່ໃນວັດນຳວາເລີຍກໍມີ ແຕ່ດຽວນີ້ເຫັນເພິ່ນສິກກັບມາແລ້ວເນາະ. ມີຄຳຖາມອື່ນອີກບໍ່? ມາແລ້ວຕ້ອງຖາມເດ້ເນາະ. ມີນ້ອງນັກຮຽນຈາກ ມສ ເສດຖາ ໄປຕິດຕາມອາຈານ ອາຈານຖາມໄດ້ເດ້. ໂດຍ ສະບາຍດີ. ນ້ອງຫາຊິຈົບ ມ.7 ເນາະ ມີແຕ່ວ່າຈະຖາມວ່າ ມີໂອກາດສ່ຳໃດທີ່ວ່າຊິສາມາດເສັງຕິດເຂົ້ານີ້ໄດ້? ໂອ້ ຖ້າໄລ່ຕາມສະຖິຕິ ປົກກະຕິແລ້ວ ການຍື່ນໃບສະໝັກເສັງເຂົ້າມະຫາວິທະຍາໄລ ສະເລ່ຍປີໜຶ່ງມີຄົນສະໝັກເຂົ້າ 20 ປາຍພັນຄົນ. ເອົາໜຶ່ງມາຫານ 20 ປາຍພັນ ແລ້ວມາຄູນໃຫ້ຈຳນວນຕົວເລກທີ່ເພິ່ນຮັບ ເປັນອັນນັ້ນແຫຼະ ເປັນອັດຕາເປີເຊັນ ແມ່ນບໍ່ເນາະອາຈານເນາະ? ແມ່ນ ອາຈານຟີຊິກໄດ້ນີ້ໄດ້ນັ່ງ ປະມານນັ້ນແຫຼະເນາະ. ແຕ່ຄັນເວົ້າວ່າລະດັບຄວາມເຊື່ອໝັ້ນ ລະດັບຄວາມເກັ່ງຂອງເຮົາທີ່ວ່າເສັງເບິ່ງຕາມຄະແນນເນາະ ວ່າເຮົາຈັດຢູ່ໃນກຸ່ມໃດ ເຮົາໄປເຕັມຕຳແໜ່ງອີກ ເພື່ອຢາກເຫັນໂອກາດຊັດເຈນຂຶ້ນ. ເຮົາຈັດຢູ່ໃນກຸ່ມອ່ອນບໍ່ ຢູ່ໃນປານກາງບໍ່ ຫຼືວ່າໃນລະດັບກຸ່ມເກັ່ງ ແລ້ວໂອກາດມັນກໍຊິເບິ່ງກັນຕື່ມ. ຖ້າວ່າເຮົາກຸ່ມອ່ອນພີ້ແຫຼະ ໂອກາດກໍຢູ່ລຸ່ມພີ້ແຫຼະ. ຖ້າເຮົາຢູ່ປານກາງ ກໍໄປເບິ່ງສະເລ່ຍຜູ້ທີ່ວ່າອ່ອນ ປານກາງໄປສ່ຳໃດ. ແຕ່ຢູ່ໃນເກັ່ງນີ້ ໄປເບິ່ງອີກວ່າສາຂາທີ່ເຮົາກຳລັງຊິເລືອກຮຽນນັ້ນ ມີຄົນຮຽນຫຼາຍຮຽນໜ້ອຍສ່ຳໃດ. ຄືສາຂາຟີຊິກ ຄືອາຈານເພິ່ນນີ້ ໂອ້ ໄປຮຽນໂລດເນາະ ເພາະວ່າຄົນເລືອກຮຽນບໍ່ຫຼາຍປານໃດເນາະ. ໂອກາດຊິເສັງເຂົ້າໄດ້ກໍມີສູງ. ແລ້ວເປັນເວັບໄຊກັບໂປຣແກຣມເສັງອອກມາ ເວັບໄຊກັບໂປຣແກຣມແຕ່ລະປີ ປີນີ້ປະມານ 60 ຄົນບໍ່ເນາະ ສາຂານີ້ຮັບ ປະມານນັ້ນແຫຼະ 60 ຫາ 80 ຄົນນີ້ແຫຼະ. ແຕ່ວ່າຄົນເສັງເຂົ້າແຕ່ລະປີໜ້າຈະບໍ່ຫຼຸດ 200 ກາຍ ກາຍ ກາຍເນາະ ກາຍເນາະ. ເພາະວ່າປີນີ້ນີ້ ໃນສາຂານີ້ ການພັດທະນາເວັບໄຊມາແຮງຫຼາຍ. ເພາະຍຸກນີ້ ອີ່ຫຍັງຈາກໂປຣແກຣມຕອນຕະກີ້ ເຮົາຕ້ອງໃຊ້ຄອມພິວເຕີໃນ stand alone ຫຼືວ່າຄອມພິວເຕີຕັ້ງໂຕະ ສຽບໄວ້ຢູ່ເຮືອນ ມັນກ້າວໄປສູ່ເວັບ ຫຼືວ່າເປັນແອັບພລິເຄຊັນ ເປັນໂມບາຍເນາະ. ສະນັ້ນຄົນເລືອກຮຽນຕົວນີ້ຫຼາຍ ການແຂ່ງຂັນສູງ. ຂອບໃຈ. ໂອເຄ. ຄັນສົນໃຈກ່ຽວກັບເວັບເນາະ ບັນດານັກສຶກສາທີ່ນັ່ງ ທີ່ມາຊ່ວຍອາຈານນີ້ ລ້ວນແລ້ວແຕ່ມາຈາກວິທະຍາສາດຄອມພິວເຕີ ຖາມເຂົາເຈົ້າໄດ້. ໝົດແລ້ວບໍ່? ມາຖາມອີກແລ້ວນະ ຊິບອກກູຖາມໄປອີກ. ໂອ້ຍ ບັດເວລາລົງສາວນະ ກູບໍ່ບອກວ່າມຶງເປັນລົມແນ່ນອນ. ຖາມໂລດ ນົກບໍ່ຖາມ. ຖາມ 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 ເພາະເພິ່ນຕິດຕາມອາຈານເພິ່ນມາແດ່. ໂດຍ ສະບາຍດີອາຈານ. ສະບາຍດີ. ເນາະ ຂໍຖາມເນາະ ສົມມຸດວ່າສິ່ງທີ່ເຮົາຈະຮຽນກັບສິ່ງທີ່ຄອບຄົວຕ້ອງການໃຫ້ເຮົາຮຽນ ມັນຂັດກັນ. ໃນກໍລະນີນີ້ອາຈານມີຄວາມເຫັນແນວໃດ? ເຂົ້າໃຈ. ເປັນຄຳຖາມໂລກແຕກອີກອັນໜຶ່ງ ທີ່ວ່າຫຼາຍຄົນມັກເລີຍ ວ່າຊີ້ແນ່. ກໍຄືກັບອັນນັກສຶກສາຫຼາຍຄົນກຳລັງທີ່ຈະຈົບມະຫາວິທະຍາໄລແລ້ວບອກວ່າ ພໍ່ບອກວ່າລູກຕ້ອງໄປເຮັດວຽກນຳລັດ ແຕ່ຈິດໃຈຂອງລູກບໍ່ມີແລ້ວທີ່ຈະໄປເຮັດວຽກນຳລັດ ມີໄດ໋ເນາະ. ແຕ່ສິ່ງທີ່ທໍລະມານນັກສຶກສາຫຼາຍທີ່ສຸດຄືໄດ້ຮຽນໃນສິ່ງທີ່ຕົວເອງບໍ່ມັກ. ພໍ່ກັບແມ່ຮັກລູກຫຼືບໍ່? ອະທິບາຍໃຫ້ເພິ່ນຟັງ. ຖ້າເມື່ອໃດທີ່ໄປຮຽນລູກບໍ່ມັກ ແລ້ວມັນເກີດໂອກາດທີ່ຈະຮຽນບໍ່ຈົບສູງ, ຮຽນໃນແຕ່ລະມື້ແລ້ວບໍ່ມີຄວາມສຸກ. ກັບອີກສິ່ງໜຶ່ງ ລູກໄປຮຽນດ້ວຍຄວາມເຕັມໃຈ ແລະ ທຸກມື້ ທຸກມື້ເຫັນລູກໄປຮຽນດ້ວຍຄວາມເບີກບານມ່ວນຊື່ນ, ພໍ່ແມ່ຊິເລືອກອັນໃດໃຫ້ລູກ? ບໍ່ແມ່ນລູກບໍ່ຮັກພໍ່ບໍ່ຮັກແມ່ ແຕ່ວ່າລູກຂໍກຳນົດຊະຕາຊີວິດດ້ວຍລູກເອງຊິໄດ້ບໍ່? ເວົ້າແບບຈິງໃຈສູ່ເພິ່ນຟັງຫັ້ນແຫຼະ. ແຕ່ວ່າຈັ່ງໃດກໍລູກຕ້ອງໄປຮຽນ ຕ້ອງໄປຮຽນ. ວ້າຍ ອາຈານກໍ ສັງຄົມ ຫຼືວ່າວັດທະນະທຳບ້ານເຮົາ ເຮົາ ເຮົາຕ້ອງໄດ້ນັບຖືເຄົາລົບຜູ້ໃຫຍ່ເນາະ ແມ່ນບໍ່? ແຕ່ວ່າໃນຍຸກແຫ່ງການປ່ຽນແປງສະຕະວັດໃໝ່ແລ້ວ ອາຈານເຊື່ອວ່າຜູ້ໃຫຍ່ຫຼາຍໆຄົນເພິ່ນມີເຫດຜົນພໍ ແຕ່ພວກເຮົາຕ້ອງຮູ້ວ່າ ອະທິບາຍໃຫ້ເພິ່ນຟັງວ່າ ສິ່ງທີ່ຈະຢູ່ນຳລູກຕະຫຼອດໄປ ແມ່ນສິ່ງທີ່ລູກຕ້ອງການຢາກເຮັດແທ້ໆ. ແຕ່ວ່າຖ້າສິ່ງໃດທີ່ວ່າລູກບໍ່ມັກ ແຕ່ພໍ່ຝືນໃຫ້ລູກໄປຮຽນ ບາງທີລູກອາດຈະຈົບ ແຕ່ມັນບໍ່ແມ່ນສິ່ງທີ່ລູກຕ້ອງການ ແລ້ວພໍ່ແມ່ຢາກເຫັນລູກທໍລະມານຈາກການຮຽນທີ່ສິ່ງທີ່ລູກບໍ່ມັກບໍ່? ປະມານນີ້. ເອົາ ຖາມຕໍ່ ຖາມຕໍ່ ຊິຖາມ ໝົດແລ້ວເນາະ ເມື່ອໄດ້ຊິໄປອະທິບາຍໄດ້ບໍ່? ກະໜ້າເຫັນໃຈ ເພາະວ່າພໍ່ແມ່ເພິ່ນຍາມໃດເພິ່ນກະມີອັນຄວາມຫວັງດີແຕ່ກັບເຮົາເນາະ ແຕ່ວ່າບາງຄັ້ງຄວາມຫວັງດີທີ່ມີຕໍ່ລູກ ບາງທີມັນກະອາດຈະເປັນການທຳຮ້າຍ ໂດຍສະເພາະທຳຮ້າຍຈິດໃຈຂອງລູກກະເປັນໄດ້. ຍັງມີອີກ ຍັງມີອີກ. ຖາມອີກເນາະອາຈານ ໝູ່ຄູ່ຂອງນ້ອງຫຼາຍຄົນທີ່ແບບວ່າໃກ້ຊິຮອດມື້ເສັງ ມຊ ແລ້ວຊີ້ນະ ແຕ່ວ່າຍັງບໍ່ຮູ້ເລີຍວ່າຕົວເອງມັກຫຍັງ ຍັງອີກບໍ່ດົນຊິຮອດມື້ເສັງແລ້ວ ແຕ່ຍັງບໍ່ຮູ້ເລີຍ ຫຼາຍຄົນເປັນ ກໍລະນີນີ້ຄວນເຮັດແນວໃດ? ບອກເຂົາມາເບິ່ງວິດີໂອໂຕນີ້. ເອົາ ອີ່ຫຼີ ແມ່ນບໍ່? ຄັນບໍ່ຊັ້ນ ນ້ອງກໍມາຂໍສະໄລອາຈານ ແລ້ວກໍອາຈານກໍສະໄລໃຫ້ ນ້ອງກໍມາອະທິບາຍໃຫ້ນ້ອງຟັງ. ອາຈານເຊື່ອວ່າໃນການບັນຍາຍມື້ນີ້ ຢ່າງໜ້ອຍໆ ພວກນ້ອງຕ້ອງໄດ້ຄຳຕອບອັນໃດໜຶ່ງລະ ແມ່ນບໍ່? ດີກວ່າບໍ່ເຄີຍມານີ້ຈັກເທື່ອ ແມ່ນບໍ່? ແລ້ວກໍຊິຮູ້ແຫຼະ ອາຈານແຕ່ລະສີ. ມີອີກບໍ່? ຮະ? ໂຄສະນາຕົວເອງແນ່ເນາະ. ວ່າຄອມພິວເຕີສ່ວນຫຼາຍຈະຄົນໜ້າຕາດີທຸກຢ່າງ. ມີບໍ່ຄຳຖາມ? ຖ້າບໍ່ມີເນາະ ກະ ນະ ໂອກາດນີ້ຂໍຂອບອົກຂອບໃຈບັນດານ້ອງນັກຮຽນ ແລະກະຜູ້ທີ່ໃຫ້ຄວາມສົນໃຈໃນການບັນຍາຍໃນຄັ້ງນີ້. ຫວັງຢ່າງຍິ່ງວ່າອາຈານຈະມີໂອກາດໄດ້ຈັດການບັນຍາຍພິເສດແບບນີ້ອີກ ແລະຈະໄດ້ຮັບການຕິດຕາມທີ່ດີແບບນີ້ອີກຕະຫຼອດໄປ. ມາໂອກາດນີ້ກໍຂໍປິດພິທີການບັນຍາຍພິເສດໃນມື້ນີ້ຢ່າງເປັນທາງການ. ຂໍຂອບໃຈທີ່ຕິດຕາມຢ່າງສຸດກົກສຸດປາຍ. ຂໍຂອບໃຈ.